ໂດຍກ່ອນອື່ນໝົດເນາະ ດຽວຈະແນະນຳໂຕສັ້ນໆເນາະ, ທຸກຄົນອາດຈະຮູ້ຈັກແລ້ວເນາະ, ນ້ອງສຸຕິມາ ຈັກປາກາເນາະ, ເຊິ່ງວ່າຈະເປັນຜູ້ດຳເນີນການສົນທະນາໃນຄັ້ງນີ້ເນາະ. ເຊິ່ງວ່າຈຸດປະສົງໃນການທີ່ວ່າເຮົາ organize thematic ໃນຄັ້ງນີ້ ກໍເພື່ອຈະເປັນການແນະນຳເນາະ, ແນະນຳເພີ່ມເຕີມກ່ຽວກັບ Knowledge Hub ຂອງອາລິເຊຍເຮົາ ຫຼືວ່າພວກເຮົາເອີ້ນອີກຊື່ໜຶ່ງໃນພາສາລາວວ່າ ແຫຼ່ງຄວາມຮູ້ຂອງອາລິເຊຍເນາະ. ແລ້ວກໍມື້ນີ້ກໍເປັນໂອກາດດີເນາະ ທີ່ວ່າເຮົາຈະມາແບ່ງປັນປະສົບການຈາກສະມາຊິກຂອງພວກເຮົາ ເຊິ່ງວ່າມີສອງທ່ານເນາະ ຈາກ RDA ເນາະ ແລ້ວກໍ PDDA ທີ່ວ່າເພິ່ນໄດ້ມີການພັດທະນາຜະລິດຕະພັນຄວາມຮູ້ເນາະ ຫຼືວ່າ Knowledge Product ໃນປີ 2025 ທີ່ຜ່ານມາ ຮ່ວມກັບໂຄງການ ASET ເນາະ ທີ່ວ່າເພິ່ນຊ່ວຍໃນການເປັນ ຄ້າຍໆວ່າເປັນຕິວເຕີໃນການນຳພາໃນການເຮັດ Knowledge Product ທີ່ຜ່ານມາຫັ້ນ. ແລ້ວມື້ນີ້ເພິ່ນຈະມາແບ່ງປັນປະສົບການວ່າ ການເຮັດຂອງເພິ່ນນີ້ມີຂະບວນການແນວໃດແດ່ ແລະ ມີຂໍ້ດີແນວໃດ ແລະ ມີຈຸດໃດພິເສດທີ່ວ່າເປັນທຣິກເລັກໆນ້ອຍໆ ທີ່ວ່າຈະມາແບ່ງປັນກັບທຸກທ່ານໃນຄັ້ງນີ້ເນາະ. ຖ້າວ່າທ່ານໃດມີຄຳຖາມເນາະ ເຮົາກໍຈະມີ section Q&A ໃຫ້ ທີ່ວ່າຈະເປີດໂອກາດໃຫ້ແຕ່ລະທ່ານໄດ້ມີການສອບຖາມ ແລ້ວກໍໂອ້ລົມ ແລ້ວກໍແບ່ງປັນປະສົບການນຳກັນ. ຖ້າວ່າອົງກອນອື່ນເນາະ ບໍ່ວ່າຈະເປັນທາງນາຟີເອງ ທີ່ວ່າເພິ່ນເຂົ້າຮ່ວມໃນຄັ້ງນີ້ເນາະ ຖ້າວ່າເພິ່ນມີປະສົບການ ຫຼືວ່າທຣິກໃດດີໆ ກໍສາມາດແບ່ງປັນ ແລ້ວກໍແລກປ່ຽນທາງສະມາຊິກຂອງພວກເຮົາໄດ້ເຊັ່ນດຽວກັນ. ແລ້ວກໍທຳອິດເລີຍເນາະ ແມ່ນ section ທຳອິດແມ່ນນ້ອງຈະຂໍອະນຸຍາດເນາະ ນຳສະເໜີກ່ຽວກັບຜະລິດຕະພັນ Knowledge Hub ຂອງພວກເຮົາເນາະ ວ່າເປັນແນວໃດ ມີຮູບຮ່າງແບບໃດເນາະ ແລະ ກ່ອນອື່ນໝົດກໍຈະເປັນການເວົ້າກ່ຽວກັບຂໍ້ດີ ທີ່ວ່າຈຸດປະສົງວ່າເປັນຫຍັງພວກເຮົາຈຶ່ງສ້າງ Knowledge Hub ນີ້ຂຶ້ນມາ. ດຽວຈະຂໍອະນຸຍາດແຊ PowerPoint ແປັບໜຶ່ງ. ໂອເຄ ແປັບໜຶ່ງເດີທຸກທ່ານ. ຖ້າວ່າໃນຊ່ວງທີ່ວ່ານ້ອງໃຫ້ຂໍ້ມູນເນາະ ທຸກທ່ານມີຄຳຖາມ ຫຼືວ່າຢາກສົນທະນານຳກັນເພີ່ມເຕີມ ກໍສາມາດສອບຖາມນຳກັນໄດ້ເລີຍ, ສາມາດພິມຢູ່ໃນ chat box ໄດ້ເລີຍເນາະ. ຫຼັງຈາກນັ້ນເຮົາກໍຈະມາ Q&A ນຳກັນ. ໂອເຄ ເຫັນ PowerPoint ນ້ອງບໍ່? ເຫັນເດີ ເຫັນເດີ. ໂອເຄ ໂອເຄເນາະ ເຫັນແລ້ວ ເຫັນແລ້ວ. ໂອເຄ ຂອບໃຈທຸກທ່ານ. ດຽວເຮົາກໍຈະເລີ່ມການນຳສະເໜີເນາະ ແລ້ວກໍແບ່ງປັນຂໍ້ມູນດີໆນຳກັນເລີຍ. ເຊິ່ງວ່າມື້ນີ້ເອງເນາະ ກໍມີທັງສີ່ອົງກອນເນາະ ທີ່ວ່າຮ່ວມໃນການຈັດ online thematic ໃນຄັ້ງນີ້ເນາະ. ຫຼັກໆກໍຈະມີທັງປາກາ ມີທັງເກຣດໃນການ support ລະບົບອອນລາຍເນາະ ແລ້ວກໍມີທັງ PDDA ແລ້ວກໍ RDA ເນາະ ທີ່ວ່າເພິ່ນມາຮ່ວມໃນການແບ່ງປັນຂໍ້ມູນໃນຄັ້ງນີ້. ແລ້ວກະໃນມື້ນີ້ເນາະ ກະມີຫຼາກຫຼາຍຄອນເທັນທີ່ວ່າພວກເຮົາຈະສົນທະນາຮ່ວມກັນເນາະ. ຫຼັກໆກະຈະເວົ້າຕັ້ງແຕ່ຂະບວນການເລີຍວ່າ ພວກເຮົາໄດ້ມີການສ້າງ Knowledge Hub ຂຶ້ນມານີ້ແນວໃດເນາະ ແລ້ວກະເປັນຫຍັງພວກເຮົາຈຶ່ງມີ Knowledge Hub ຂຶ້ນມາ ແລ້ວກະຈົນໄປຮອດວ່າທຸກທ່ານ ຫຼືວ່າສະມາຊິກ ຫຼືວ່າທາງພາກສ່ວນອື່ນໆ ທີ່ວ່າມີຜະລິດຕະພັນຄວາມຮູ້ທີ່ວ່າສົນໃຈຢາກເອົາມາໄວ້ໃນ Knowledge Hub ຂອງພວກເຮົານີ້ ຈະສາມາດສະໜັບສະໜູນຂໍ້ມູນໄດ້ໃນຮູບແບບໃດແດ່. ຫຼັກໆເລີຍເນາະ ເຮົາກໍຈະມາເບິ່ງວ່າ ພວກເຮົາໄດ້ມີການເຮັດທິດສະດີການປ່ຽນແປງທີ່ວ່າຈະມາເປັນ Knowledge Hub ນີ້ໄດ້ແນວໃດເນາະ. ກໍຄືພວກເຮົາຮູ້ເລີຍເນາະ ຫຼັກໆແມ່ນພວກເຮົາໄດ້ມີການຈັດຕັ້ງປະຕິບັດກິດຈະກຳ ແຕ່ວ່າບໍ່ໄດ້ມີການ document ທີ່ວ່າເປັນເອກະສານອອກມາເນາະ ວ່າຂັ້ນຕອນ ຫຼືວ່າຮູບແບບທີ່ວ່າພວກເຮົາເຮັດມີຂໍ້ດີແບບໃດ. ເພາະວ່າຫຼາກຫຼາຍອົງກອນກໍມີເທັກນິກທີ່ວ່າໜ້າສົນໃຈຫຼາຍເນາະ ແຕ່ວ່າສ່ວນໃຫຍ່ແມ່ນເຮົາຈະເນັ້ນການປະຕິບັດ ແລ້ວກະການເຜີຍແຜ່ຂໍ້ມູນໃຫ້ກັບກຸ່ມເປົ້າໝາຍຂອງພວກເຮົາຫັ້ນ ແຕ່ວ່າພວກເຮົາຍັງບໍ່ໄດ້ມີການສັງລວມເອກະສານ ເພື່ອວ່າຈະແບ່ງປັນໃຫ້ພາກສ່ວນອື່ນອອກມາເນາະ. ເຊິ່ງພວກເຮົາກໍໄດ້ມີທິດສະດີການປ່ຽນແປງ ຫຼັກໆກໍຄືເລີ່ມມາຈາກການຄົ້ນຫາຂໍ້ມູນທີ່ວ່າພວກເຮົາໄດ້ມີການຄົ້ນຫາຂໍ້ມູນທີ່ວ່າໜ້າສົນໃຈເນາະ. ຕໍ່ມາກໍແມ່ນເລີ່ມຈາກການວິເຄາະຂໍ້ມູນທີ່ວ່າພວກເຮົາມີຢູ່ຫັ້ນ ເຮັດຈັ່ງໃດຈຶ່ງເປັນຂໍ້ມູນທີ່ວ່າສາມາດສົ່ງອອກໄປໄດ້ ທີ່ວ່າສັ້ນໆ ແຕ່ວ່າໄດ້ໃຈຄວາມເນາະ. ແລະ ຕໍ່ມາກໍຄືແມ່ນການຄົ້ນຫາຂໍ້ມູນທີ່ວ່າເຮົາໄດ້ຈາກການປະຕິບັດຕົວຈິງ ຫຼືວ່າເຮົາເອີ້ນວ່າ evidence based research ຫັ້ນເນາະ ທີ່ວ່າພວກເຮົາໄດ້ມີການຄົ້ນຫາຂໍ້ມູນຈາກຜູ້ທີ່ວ່າເປັນຊາວກະສິກອນ ທີ່ວ່າເພິ່ນຈັດຕັ້ງປະຕິບັດກິດຈະກຳ ທີ່ວ່າເພິ່ນມີຄວາມຮູ້ ທີ່ວ່າເອີ້ນວ່າຄວາມຮູ້ພື້ນເມືອງເນາະ ທີ່ວ່າເພິ່ນມີຢູ່ໃນທ້ອງຖິ່ນຫັ້ນ. ແລະ ບັດນີ້ພວກເຮົາກໍໄດ້ມີການເອີ້ນວ່າເປັນ process ອອກມາ ເພື່ອວ່າເປັນ document ເປັນຂໍ້ມູນທີ່ວ່າພວກເຮົາຈະສາມາດໄປແບ່ງປັນ ແລ້ວກໍສາມາດນຳໃຊ້ໃນອະນາຄົດນັ້ນໄດ້ເນາະ. ແລະ ບັດນີ້ເນາະ ຈຸດປະສົງວ່າເປັນຫຍັງພວກເຮົາຈຶ່ງສ້າງ ແຫຼ່ງຄວາມຮູ້ຂອງອາລິເຊຍຂອງພວກເຮົາຂຶ້ນມາເນາະ. ຄືທີ່ນ້ອງໄດ້ເວົ້າໄປກ່ອນໜ້ານີ້ ຫຼັກໆກໍຄືພວກເຮົາເຫັນຊາວບ້ານ ຫຼືວ່າທາງອົງກອນແຕ່ລະອົງກອນໄດ້ລົງໄປເກັບກຳຂໍ້ມູນເນາະ, ແຕ່ເນື່ອງຈາກວ່າພວກເຮົາຍັງບໍ່ໄດ້ມີການເກັບກຳຂໍ້ມູນທີ່ວ່າຜູ້ຈັດຕັ້ງປະຕິບັດຫັ້ນເປັນຄົນເຮັດ. ຄືຕົວຢ່າງເນາະ ບາງອົງກອນໄດ້ໄປເຜີຍແຜ່ວິທີການປູກຜັກເນາະ ການເຮັດນານຜັກ ທີ່ວ່າເປັນຂໍ້ມູນທີ່ວ່າໜ້າສົນໃຈ ແຕ່ວ່າເຮົາຍັງບໍ່ໄດ້ມີເປັນເອກະສານອອກມາຫັ້ນເນາະ. ອັນນີ້ກໍເປັນອີກໜຶ່ງຂໍ້ຈຳກັດທີ່ວ່າພວກເຮົາເຫັນໃນປັດຈຸບັນເນາະ. ແລະຕໍ່ມາກໍຄື ເອີ້ນໄດ້ວ່າໃນປັດຈຸບັນຢູ່ໃນບ້ານເຮົາເອງຫັ້ນເນາະ ຍັງມີຂໍ້ມູນທີ່ວ່າເປັນພາສາລາວຫັ້ນ ຖືວ່າຍັງມີໜ້ອຍເນາະ ທີ່ວ່າເຮົາຈະສາມາດ ໃຫ້ຊຸມຊົນທີ່ວ່າຢູ່ທ້ອງຖິ່ນ ທີ່ວ່າເຂົາເຈົ້າສາມາດອ່ານເປັນພາສາທ້ອງຖິ່ນໄດ້ຫັ້ນ ຕອນນີ້ເຮົາກໍຍັງຖືວ່າມີໜ້ອຍ. ແລ້ວຫຼັກໆກໍຄືແມ່ນ ເຮົາຢາກໃຫ້ທາງ Knowledge Hub ຂອງພວກເຮົາຫັ້ນ ເປັນພື້ນທີ່ໃນການເກັບກຳຂໍ້ມູນກ່ຽວກັບນິເວດກະສິກຳເນາະ. ຄືຕົວຢ່າງ ຖ້າວ່າອົງກອນໃດ ຫຼືວ່ານ້ອງໆນັກຮຽນ ຫຼືວ່ານັກຄົ້ນຄວ້າຄົນໃດ ເພິ່ນສົນໃຈກ່ຽວກັບຂໍ້ມູນເນາະ ກໍສາມາດມາເອົາຂໍ້ມູນຢູ່ໃນຊ່ອງທາງຂອງພວກເຮົາໄດ້. ເຊິ່ງວ່າຈະບໍ່ໄດ້ມີແຕ່ປະເທດເຮົາປະເທດດຽວເນາະ, ໃນ Knowledge Hub ຫັ້ນຈະມີທັງຫ້າປະເທດທີ່ວ່າຢູ່ໃນ ພາກພື້ນແມ່ນ້ຳຂອງ ທີ່ວ່າເກັບກຳຂໍ້ມູນຢູ່ໃນຫັ້ນເລີຍ. ເປ້ ລົບກວນໜ້ອຍໜຶ່ງ ບໍ່ແນ່ໃຈວ່ານ້ອງຕັ້ງຄ່າ ເພາະວ່າດຽວນີ້ ໂຕນ້ອງຫັ້ນໂຊຢູ່ໃນກາງຈໍຫັ້ນ ມັນບັງຂໍ້ມູນໜ້ອຍໜຶ່ງ. ໂອເຄ ດຽວນ້ອງປ່ຽນໃຫ້ ແຕ່ວ່າຕອນນີ້ຫັ້ນນ້ອງກໍເຫັນແຕ່ PowerPoint ນ້ອງບໍ່ເຫັນໜ້າຕົວເອງ. ດຽວນ້ອງ ເພາະວ່າຢູ່ໃນໂຕສະກຣີນໃຫຍ່ຫັ້ນເນາະ ມັນ ພາບນ້ອງມັນບັງໆ. ໂອເຄ ໂອເຄ ໄດ້ລະ ຕໍ່ເລີຍ. ໂອເຄ thank you ໄອຕິກ. ບັດນີ້ເຮົາຈະມາເບິ່ງ ຈຸດປະສົງເນາະ ວ່າການສ້າງ Knowledge Hub ຂອງພວກເຮົາມີຍ້ອນຫຍັງຈຶ່ງໄດ້ສ້າງຂຶ້ນມາ ແລະ ມີຈຸດປະສົງແນວໃດ? ຫຼັກໆກໍຄືເພື່ອຢາກເປັນພື້ນທີ່ ຢາກໃຫ້ທຸກຄົນຫັ້ນເຂົ້າມາເອົາຄວາມຮູ້ ແລ້ວກໍແບ່ງປັນຄວາມຮູ້ນຳກັນເນາະ ກ່ຽວກັບ ນິເວດກະສິກຳ ບໍ່ວ່າຈະເປັນເຕັກນິກ ເປັນຫຼັກການ ເປັນຂໍ້ມູນຕ່າງໆ ທີ່ວ່າສຳຄັນ ແລ້ວກໍໜ້າສົນໃຈເນາະ ກໍສາມາດເອົາມາຢູ່ໃນພື້ນທີ່ຂອງພວກເຮົາໄດ້. ແລະວ່າແນ່ນອນແລ້ວເນາະ ເມື່ອເຮົານຳໃຊ້ຂໍ້ມູນຕ່າງໆຫັ້ນ ກໍຢາກໃຫ້ແຕ່ລະທ່ານນຳເອົາຂໍ້ມູນທີ່ວ່າພວກທ່ານສົນໃຈເນາະ ເອົາໄປຈັດຕັ້ງປະຕິບັດ ຫຼືວ່າໄປເຜີຍແຜ່ໃຫ້ກຸ່ມເປົ້າໝາຍຫັ້ນເນາະ ສາມາດນຳໃຊ້ຄວາມຮູ້ ຫຼືວ່າເຕັກນິກດັ່ງກ່າວຫັ້ນໄດ້. ແລະຕໍ່ມາກໍຄືຢາກໃຫ້ແຕ່ລະທ່ານຫັ້ນເນາະ ສາມາດສະໜັບສະໜູນຂໍ້ມູນຂອງຕົວເອງເຂົ້າໃນ Knowledge Hub ຂອງພວກເຮົາ ແລະ ນອກຈາກນີ້ແລ້ວເນາະ ກໍຢາກໃຫ້ເປັນພື້ນທີ່ທີ່ວ່າທາງສະມາຊິກຂອງພວກເຮົາ ຫຼືວ່າພາກສ່ວນອື່ນໆເນາະ ທີ່ວ່າເພິ່ນເຮັດວຽກກ່ຽວກັບນິເວດກະສິກຳຫັ້ນ ສາມາດຮ່ວມງານ ແລະ ກໍສາມາດ ປະສານງານນຳກັນໄດ້ງ່າຍ ແລະ ເຮົາຈະມາເບິ່ງວ່າເຮົາຈະມີວິທີປະສານງານນຳກັນໄດ້ແນວໃດ. ດຽວນ້ອງຈະພາໄປຫຼັງຈາກທີ່ວ່າເຮົາເຂົ້າໄປທົວຢູ່ໃນ Knowledge Hub ເພຈຂອງພວກເຮົາ. ດຽວນ້ອງກົດສະໄລໄປຕໍ່. ໂອເຄ ແລ້ວບັດນີ້ Knowledge Hub ຂອງພວກເຮົານີ້ເດ ເໝາະກັບໃຜແດ່? ຫຼັກໆກໍຄື Knowledge Hub ຂອງພວກເຮົາເນາະ ໄດ້ມີການ ເອີ້ນວ່າຫຍັງ ຂະບວນການໃນການສ້າງ ແລ້ວກະເຊັດຕິ້ງມາຫາຕັ້ງແຕ່ໂຄງການ ASET ເພິ່ນເປັນຜູ້ສະໜັບສະໜູນເນາະ ຕັ້ງແຕ່ປີ 2025 ທີ່ຜ່ານມາ ແລະ ພວກເຮົາໄດ້ມີການເປີດໃຊ້ເປັນທາງການຫັ້ນແມ່ນທ້າຍປີ 2025 ຕັ້ງແຕ່ຕອນ ກອງປະຊຸມທາລາຊາເນາະ ທີ່ວ່າພວກເຮົາໄດ້ເປີດໃຊ້ເປັນທາງການ. ແລ້ວບັດນີ້ພວກເຮົາມີກຸ່ມເປົ້າໝາຍຢູ່ສອງພາກສ່ວນ ກໍຄືທາງກຸ່ມເປົ້າໝາຍໂດຍ ທາງຕົງ ແລ້ວກະທາງອ້ອມ. ເຊິ່ງວ່າທາງກົງເຮົາກໍຈະ ຫຼັກໆກໍຄືຢາກໃຫ້ທາງສະມາຊິກອາລິເຊຍຂອງພວກເຮົາ ທັງຢູ່ໃນປະເທດລາວ ແລ້ວກະໃນປະເທດພາກພື້ນທັງ200 ກວ່າອົງກອນນີ້ເນາະ ສາມາດເຂົ້າເຖິງຂໍ້ມູນທາງດ້ານນິເວດກະສິກຳ ແລ້ວກະສາມາດເອົາໄປນຳໃຊ້ໄດ້. ແລ້ວກະບໍ່ວ່າຈະເປັນທາງ ອົງກອນ ທາງ NGO ຕ່າງໆ ຫຼືວ່າເປັນຊາວກະສິກອນເນາະ ຫຼືວ່າຈົນໄປເຖິງຜູ້ຄົ້ນຄວ້າຂໍ້ມູນຫັ້ນ ສາມາດເຂົ້າເຖິງ ແຫຼ່ງຄວາມຮູ້ຂອງພວກເຮົາໄດ້. ແລ້ວບັດນີ້ທາງອ້ອມເນາະ ກໍຈະເປັນທາງນັກຂ່າວບໍ ຜູ້ທີ່ວ່າເພິ່ນເຮັດຂ່າວກ່ຽວກັບກະສິກຳເນາະ ກໍສາມາດມາຄົ້ນຫາຂໍ້ມູນຢູ່ໃນ Knowledge ຂອງພວກເຮົາໄດ້ ແລະ ຈົນໄປເຖິງຜູ້ເຮັດນະໂຍບາຍເນາະ ກໍສາມາດມາເອົາຂໍ້ມູນຢູ່ໃນ Knowledge ຂອງພວກເຮົາໄດ້ເຊັ່ນດຽວກັນ. ອັນນີ້ກໍຈະເປັນກຸ່ມເປົ້າໝາຍຂອງພວກເຮົາເນາະ. ຖ້າທຸກທ່ານມີກຸ່ມເປົ້າໝາຍ ຫຼືວ່າມີຄູ່ຮ່ວມງານອື່ນໆ ທີ່ວ່າເຮັດວຽກກ່ຽວກັບກະສິກຳ ກໍພວກເຮົາກໍສາມາດແບ່ງປັນ Knowledge Hub ຂອງພວກເຮົາໃຫ້ກັບ ຄູ່ຮ່ວມງານຂອງທ່ານໄດ້ເຊັ່ນດຽວກັນ. ແລ້ວບັດນີ້ເນາະ ເຮົາກໍຈະເຂົ້າໄປເບິ່ງວ່າ Knowledge Hub ຂອງພວກເຮົາມີໜ້າຕາ ຫຼືວ່າມີລັກສະນະເປັນແບບໃດເນາະ. ສຳລັບທ່ານໃດທີ່ວ່າເຄີຍເຂົ້າໄປ ໂປ້ຂຶ້ນມາໄດ້ເລີຍເນາະ ເພື່ອວ່າຢາກຮູ້ວ່າມີທ່ານໃດແດ່ທີ່ວ່າໄດ້ເຂົ້າໄປນຳໃຊ້ Knowledge Hub ຂອງພວກເຮົາແລ້ວເນາະ ຫຼືວ່າທ່ານໃດທີ່ວ່າເຂົ້າທາງຄອມພິວເຕີເນາະ ຫຼືວ່າໂທລະສັບຂອງທ່ານສະດວກ ກໍສາມາດສະແກນໄດ້ເລີຍຢູ່ໃນ QR ດຽວນ້ອງຈະເຂົ້າໄປເບິ່ງ ແລ້ວເຮົາຈະເຂົ້າໄປເບິ່ງພ້ອມໆກັນວ່າ ໜ້າຕ່າງ ຫຼືວ່າໜ້າຕາຂອງ Knowledge Hub ຂອງພວກເຮົາມີລັກສະນະແບບໃດ. ດຽວນ້ອງຈະຂໍອະນຸຍາດປ່ຽນເຂົ້າໄປເປັນຮູບແບບຂອງ Knowledge Hub ເນາະ. ໂອເຄ ຖ້າວ່າທ່ານໃດທີ່ວ່າກຳລັງເບິ່ງຢູ່ເນາະ ກໍສາມາດຄົ້ນຫາໄປພ້ອມໆກັນເລີຍ. ດຽວເປີດໜ້າຫວ່າງກີ້ໃຫ້ແດ່ໄດ້ບໍ່? ເພາະວ່າຍັງບໍ່ທັນສະແກນເທື່ອ. ໂອເຄ ໄດ້ ດຽວນ້ອງກັບໄປໂຕ QR ໃຫ້ເນາະ. ແປັບໜຶ່ງ. ໄດ້ ໄດ້ ບໍ່ເປັນຫຍັງເດີ ຖ້າວ່າໃຜຍັງເຂົ້າບໍ່ທັນ ສາມາດແຈ້ງນ້ອງໄດ້ເລີຍ. ຫຼືວ່າໃຜສະແກນແລ້ວ ຫຼືວ່າທາງອ້າຍຕິກລົບກວນເອົາລິງໄປໄວ້ຢູ່ chat box ກໍໄດ້. ໂດຍ ອ້າຍແປະລິງໄວ້ໃຫ້ແລ້ວເດີ ສາມາດກົດລິງຢູ່ chat box ໄດ້ເລີຍເດີ. ໂອເຄ ຖ້າວ່າເຂົ້າໄດ້ແລ້ວ ຍົກໂປ້ໃຫ້ແດ່ເດີ ອ້າຍຕິກແຈ້ງນ້ອງແດ່ ເພາະວ່າຕອນນີ້ນ້ອງບໍ່ເຫັນ. ໂອເຄ ໄດ້ເບິດທຸກຄົນລະບໍ່? ດຽວເຮົາຈະເຂົ້າໄປເບິ່ງນຳກັນເລີຍເນາະ. ໂອເຄ ຂໍອະນຸຍາດປ່ຽນ. ສຳລັບໃຜທີ່ກົດເຂົ້າມາໜ້າຕ່າງຂອງ Knowledge Hub ຂອງພວກເຮົາແລ້ວເນາະ ກໍຈະມີໜ້າເພຈແບບຊີ້ເລີຍ. ດຽວນ້ອງຈະຂໍອະນຸຍາດຣີໂຫຼດໃຫ້ເບິ່ງວ່າ ກ່ອນທີ່ວ່າເຮົາເຂົ້າມາທຳອິດເນາະ ເວລາທຸກຄົນທີ່ວ່າເຫັນລັກສະນະແບບຊີ້ນີ້ເນາະ ບໍ່ຕ້ອງຕົກໃຈເນາະ ບໍ່ແມ່ນສະແກມເມີ ຫຼືອີ່ຫຍັງໃດໆເນາະ. ອັນນີ້ຈະເປັນໂຕສະແກນສຳລັບໂຣບອດເນາະ ເພາະວ່າພວກເຮົາປ້ອງກັນເພື່ອບໍ່ໃຫ້ ເອີ້ນວ່າລະບົບການປ້ອງກັນເວັບໄຊເນາະ. ອັນນີ້ກໍຈະເປັນໜ້າຕາຂອງ Knowledge Hub ຂອງພວກເຮົາ. ຖ້າວ່າຄຳສັບພາສາລາວເນາະ ມີຫຍັງຜິດພ້ຽນໄປກໍຂໍໂທດຂໍອະໄພເນາະ ເພາະວ່າຢູ່ໃນຊ່ວງໃນການປັບປຸງເນາະ ສຳລັບຄອນເທັກທີ່ວ່າເປັນພາສາລາວຫັ້ນ. ທຸກທ່ານສາມາດເບິ່ງໄດ້ທາງເທິງນີ້ເລີຍເນາະ ພວກເຮົາຈະມີທັງໝົດຫ້າພາສາໃນການຄົ້ນຫາຂໍ້ມູນເນາະ. ສຳລັບເອກະສານ ຫຼືວ່າໂຕໃດທີ່ວ່າບໍ່ໄດ້ມີສະບັບພາສາລາວຫັ້ນ ກໍສາມາດນຳໃຊ້ເປັນພາສາອັງກິດໄດ້ ຫຼືວ່າສົນໃຈເຕັກນິກຂອງປະເທດທີ່ວ່າ ບໍ່ວ່າຈະເປັນກຳປູເຈຍ, ມຽນມາ ຫຼືວ່າຫວຽດນາມເນາະ ກໍມີຂໍ້ມູນທີ່ວ່າໜ້າສົນໃຈຫຼາກຫຼາຍເລີຍ. ຖ້າວ່າສົນໃຈກໍສາມາດດາວໂຫຼດເປັນສະບັບພາສາອັງກິດໄດ້. ດຽວບັດນີ້ເຮົາຊິມາເບິ່ງວ່າ ໃນປຸ່ມ ໃນຫ້າອອບຊັນຂອງພວກເຮົາຫຍັງເນາະ ມີອີ່ຫຍັງທີ່ວ່າໜ້າສົນໃຈແດ່. ດຽວຈະມາເບິ່ງໂຕຂໍ້ມູນທຳອິດເນາະ ອິນໄຊ ຫຼືວ່າຂໍ້ມູນທີ່ວ່າເຈາະເລິກ ຫຼືວ່າຂໍ້ມູນເຈາະເລິກ ເຈາະເລິກເນາະ ເຮົາຈະມາເບິ່ງວ່າມີອີ່ຫຍັງແດ່. ດຽວຂໍອະນຸຍາດປ່ຽນເປັນພາສາລາວ. ສຳລັບຂໍ້ມູນທີ່ວ່າເຈາະເລິກ ຫຼືວ່າຂໍ້ມູນສຳຄັນເນາະ ພວກເຮົາຈະເປັນກ່ຽວກັບຜະລິດຕະພັນຄວາມຮູ້ທີ່ວ່າພວກເຮົາ ສຳລັບໜ້າຕ່າງໂຕນີ້ເນາະ ຈະເປັນກ່ຽວກັບຜະລິດຕະພັນຄວາມຮູ້ ບໍ່ວ່າຈະເປັນບົດຄັດຫຍໍ້ຕ່າງໆເນາະ ຫຼືວ່າເທັກນິກຕ່າງໆ ລວມໄປເຖິງວິດີໂອ. ແລ້ວວິທີການຄົ້ນຫາຂໍ້ມູນກໍສາມາດຄົ້ນຫາຂໍ້ມູນໄດ້ງ່າຍໆເລີຍເນາະ ກໍຄືຖ້າວ່າເຮົາສົນໃຈກ່ຽວກັບເອກະສານໂຕໃດເນາະ ຄືຕົວຢ່າງໂຕນີ້ຈະມີບົດຄັດຫຍໍ້ ຈະມີເຕັກນິກເນາະ ແລ້ວກໍຈະມີວິດີໂອ ເຮົາກໍສາມາດກົດເຂົ້າໄປໄດ້ເລີຍ. ແລະທີ່ສຳຄັນ ເວລາເຮົາຢາກຄົ້ນຫາຂໍ້ມູນຂອງປະເທດໃດ ເຮົາກໍສາມາດມາເຈາະຈິ້ມເອົາຢູ່ບ່ອນນີ້ໄດ້ເລີຍເນາະ. ຄືຕົວຢ່າງ ເຮົາຊິມາເບິ່ງບຣີຟຂອງລາວເຮົາເນາະ ມີແບບໃດແດ່. ດຽວເຮົາຈະກົດເຂົ້າໄປບຣີຟເນາະ ແລ້ວກໍກົດເຂົ້າໄປປະເທດລາວ. ປັດຈຸບັນເອກະສານຂອງພາສາລາວສຳລັບບຣີຟເນາະ ມີທັງໝົດຢູ່ 13 ສະບັບເນາະ ເຮົາກໍສາມາດກົດເຂົ້າມາເບິ່ງໄດ້ ເຊິ່ງລວມມີເອກະສານຈາກບົດຄົ້ນຄວ້າຂອງອາແຊັດ ທີ່ວ່າໂຄງການອາແຊັດ ທີ່ວ່າເພິ່ນໄດ້ເຮັດຜ່ານມາເນາະ ລວມເຖິງຂອງສະມາຊິກຂອງພວກເຮົາເນາະ ທີ່ວ່າເພິ່ນໄດ້ມີການໄດ້ຮັບທຶນສະໜັບສະໜູນເນາະ ເພິ່ນກໍໄດ້ເຮັດຜະລິດຕະພັນຄວາມຮູ້ອອກມາ. ດຽວເຮົາຈະໄປເບິ່ງເລີຍ ຄືຕົວຢ່າງເນາະ ຕອນນີ້ເຮົາມີຂອງ ໂຕນີ້ຈະເປັນຂອງ PDDA ເນາະ ແລ້ວໂຕນີ້ຈະເປັນຂອງ CDEA. ດຽວເຮົາຈະລອງກົດເຂົ້າໄປເບິ່ງວ່າຕົວຢ່າງຈະມີລັກສະນະໜ້າຕາແບບໃດ. ອັນນີ້ຈະເປັນເພິ່ນເຮັດກ່ຽວກັບເຮືອນຮົ່ມ ເຮືອນອົບແຫ້ງຈາກແສງຕາເວັນເນາະ. ດຽວເຮົາຈະມາເບິ່ງວ່າວິທີດາວໂຫຼດເອກະສານນີ້ກໍສາມາດດາວໂຫຼດໄດ້ເນາະ ເຊິ່ງເຮົາຈະມີທັງຂັ້ນຕອນການພຣີວິວເບິ່ງວ່າເອກະສານນີ້ມີລັກສະນະແບບໃດ, ເຮົາມີຄວາມສົນໃຈໃນເອກະສານນີ້ບໍ່, ເຮົາກໍສາມາດເຂົ້າມາເບິ່ງ ຫຼືວ່າສຶກສາກ່ອນໄດ້ເນາະ. ຫຼັງຈາກນັ້ນເຮົາກໍສາມາດດາວໂຫຼດເອກະສານໄດ້ເລີຍ. ສຳລັບການດາວໂຫຼດເນາະ ແມ່ນດາວໂຫຼດໄດ້ຟຣີເນາະ ຈະບໍ່ມີຄ່າໃຊ້ຈ່າຍໃດໆເລີຍ ແມ່ນເປັນການເປີດໃຫ້ສະມາຊິກສາມາດນຳໃຊ້ໄດ້ເລີຍ. ດຽວຈະພໍແລ້ວກໍເອົາມາ ອັນນີ້ເນາະ ເຮົາສາມາດສັງເກດໄດ້ເນາະວ່າຈະມີ ຖ້າວ່າມີລັກສະນະທີ່ວ່າມີສອງທຸງແບບຊີ້ເນາະ ກໍຄືຈະມີທຸງພາສາອັງກິດ ແລ້ວກໍທຸງລາວເນາະ ໝາຍຄວາມວ່າເອກະສານດັ່ງກ່າວຫັ້ນຈະມີສອງພາສາ ທັງພາສາອັງກິດ ແລ້ວກໍພາສາລາວ. ຄືຕົວຢ່າງໂຕນີ້ກໍຈະມີແຕ່ພາສາອັງກິດເນາະ ຍັງບໍ່ມີສະບັບພາສາລາວ. ດຽວເຮົາຈະມາເບິ່ງໂຕອື່ນວ່າມີໂຕໃດແດ່ເນາະ. ແລ້ວສຳລັບວິດີໂອເນາະ ເຮົາກໍສາມາດຄົ້ນຫາໄດ້ ຄືຕົວຢ່າງ ອັນນີ້ກໍເປັນວິດີໂອຈາກ PDDA ເນາະ ທີ່ວ່າເພິ່ນໄດ້ນຳສະເໜີກ່ຽວກັບຊາວກະສິກອນທີ່ວ່າປູກຜັກອິນຊີຢູ່ເມືອງແປກເນາະ. ແລ້ວກໍມີວິດີໂອຫຼາຍໆຢ່າງທີ່ວ່າກ່ຽວກັບເຕັກນິກທີ່ວ່າໜ້າສົນໃຈ ເຮົາກໍສາມາດເຂົ້າມາເບິ່ງໄດ້. ແລ້ວບັດນີ້ເຮົາຈະມາເບິ່ງໂຕຄຳວ່າຫ້ອງສະໝຸດເນາະ ວ່າກ່ຽວກັບອີ່ຫຍັງ. ບັດນີ້ຈະເປັນຫ້ອງສະໝຸດ ຈະເປັນການລວບລວມເອກະສານທັງໝົດເລີຍ ທີ່ວ່າເຮົາສາມາດເຂົ້າມາຊອກຫາຂໍ້ມູນໄດ້. ຈະມີທັງເອກະສານຂອງແຕ່ລະປະເທດ ແລ້ວກໍຈະມີແຍກອອກມາອີກວ່າປະເພດຂອງເອກະສານມີແບບໃດແດ່ ແລ້ວກໍຈະມີທັງແນະນຳຂອງພາສາເນາະ ມີພາສາໃດແດ່ທີ່ວ່າກ່ຽວຂ້ອງກັບເອກະສານຫັ້ນ. ແລ້ວຕໍ່ມາກໍຄືຈະເປັນຖານຂໍ້ມູນ. ສຳລັບຖານຂໍ້ມູນກໍຈະມີການແຕກຕ່າງຈາກຂໍ້ມູນທີ່ວ່າເຈາະເລິກໜ້ອຍໜຶ່ງເນາະ. ສຳລັບຖານຂໍ້ມູນນີ້ແມ່ນຈະໂຟກັສໄປທີ່ການຄົ້ນຄວ້າຕ່າງໆເນາະ ບໍ່ວ່າຈະເປັນການຄົ້ນຄວ້າກ່ຽວກັບຂໍ້ມູນທີ່ດິນ, ການຄົ້ນຄວ້າກ່ຽວກັບເຕັກນິກຕ່າງໆຫັ້ນ ກໍສາມາດເຂົ້າມາເບິ່ງຢູ່ໃນໜ້ານີ້ໄດ້ເລີຍ ເຊິ່ງຈະແຕກຕ່າງຈາກໂຕຂໍ້ມູນເຈາະເລິກ. ແລ້ວບັດນີ້ເນາະ ຕາມທີ່ວ່ານ້ອງໄດ້ແຈ້ງໄປກ່ອນໜ້ານີ້ວ່າ ເປັນຊ່ອງທາງທີ່ວ່າໃຫ້ແຕ່ລະຄົນສາມາດເຂົ້າມາເຖິງຂໍ້ມູນ ແລ້ວກະສາມາດຮູ້ຈັກກັນໄດ້ ເຮົາຈະມາເບິ່ງຢູ່ບ່ອນໃດເນາະ. ຄືປັດຈຸບັນບ່ອນຫ້ອງນີ້ເນາະ ກໍຄືຈະເປັນຫ້ອງ expert ຫຼືວ່າຜູ້ຊ່ຽວຊານ. ດຽວເຮົາຈະມາເບິ່ງວ່າທາງຫ້ອງ expert ນີ້ມີຄວາມໜ້າສົນໃຈແບບໃດ. ກໍຄືຫ້ອງ expert ເນາະ ຈະເປັນການລວບລວມຜູ້ທີ່ວ່າມີປະສົບການໃນການເຮັດກ່ຽວກັບກະສິກຳທາງດ້ານເຕັກນິກໃດໜຶ່ງ ຫຼືວ່າເປັນຜູ້ຊຳນານໃນດ້ານຂໍ້ມູນໃດໜຶ່ງເນາະ. ເຊິ່ງວ່າໂຕນີ້ຫັ້ນຈະລວບລວມທັງໝົດຂອງຜູ້ຊ່ຽວຊານທັງໝົດຫ້າປະເທດເລີຍ ທີ່ວ່າເພິ່ນລົງທະບຽນໂປຣໄຟລ໌ຂອງຕົວເອງມາເນາະ. ສຳລັບຢູ່ລາວປັດຈຸບັນ ດຽວນ້ອງຈະເປີດໃຫ້ເບິ່ງນະວ່າຢູ່ລາວມີທັງໝົດຈັກທ່ານ. ແປັບໜຶ່ງ. ໂອເຄ ດຽວນ້ອງຈະເບິ່ງວ່າຢູ່ລາວມີທັງໝົດຈັກທ່ານ. ທຸກທ່ານສາມາດເບິ່ງຢູ່ນີ້ໄດ້ເລີຍ. ປັດຈຸບັນຢູ່ລາວມີທັງໝົດໜຶ່ງທ່ານ ຈຳນວນຖ້ວນເລີຍເນາະ ໜຶ່ງທ່ານ. ມີທັງໝົດໜຶ່ງທ່ານເນາະ ທີ່ວ່າລົງທະບຽນມາເປັນ expert ຂອງພວກເຮົາເນາະ. ສຳລັບໂຕນີ້ເນາະ ແມ່ນຢາກເປັນອີກໜຶ່ງກະບອກສຽງ ຫຼືວ່າໜຶ່ງຊ່ອງທາງ ຢາກໃຫ້ສະມາຊິກຂອງພວກເຮົາເນາະ ຖ້າວ່າທ່ານໃດມີຄວາມຊຳນານໃນວຽກງານໃດໜຶ່ງເນາະ ກໍສາມາດມາລົງທະບຽນເປັນ expert ໄດ້ເລີຍ ເພາະວ່າຈະເປັນການເປີດໂອກາດເນາະ ໃຫ້ເຮົາໄດ້ໂຊໂປຣໄຟລ໌ຂອງເຮົາເອງເນາະ ແລ້ວກະສາມາດຕິດຕໍ່ກັບຜູ້ຊ່ຽວຊານທາງອື່ນໄດ້ນຳເຊັ່ນດຽວກັນ. ເພາະວ່າທາງຫວຽດນາມຂອງພວກເຮົາເນາະ ມີທັງໝົດ 20 ທ່ານທີ່ວ່າເພິ່ນລົງທະບຽນມາ ເຊິ່ງກະຈະມີທັກສະທີ່ວ່າແຕກຕ່າງກັນເນາະ. ບາງທ່ານກະຈະເປັນຜູ້ຊ່ຽວຊານທາງດ້ານ climate change ບໍ ຫຼືວ່າເວົ້າເລື່ອງຊີວະນານາພັນບໍເນາະ. ເຮົາກໍສາມາດລົງທະບຽນມາໄດ້. ຄືສະມາຊິກຂອງພວກເຮົາຫຼາຍທ່ານກໍມີປະສົບການທາງດ້ານເຕັກນິກເນາະ, ບໍ່ວ່າຈະເປັນການເຮັດປູກຜັກອິນຊີບໍ ຫຼືວ່າການເຮັດຝຸ່ນບົ່ມທີ່ວ່າເປັນສູດຂອງເຮົາເອງເນາະ. ບາງຄົນທີ່ວ່າເພິ່ນເຂົ້າມາ ເພິ່ນມີຄວາມສົນໃຈເນາະ ກໍສາມາດມາເບິ່ງໂປຣໄຟລ໌ຂອງເຮົາຢູ່ໜ້າຕ່າງນີ້ໄດ້ເນາະ. ແລ້ວກໍເພື່ອເປັນການເປີດໂອກາດໃຫ້ແຕ່ລະທ່ານໄດ້ເຫັນຜູ້ຊ່ຽວຊານທາງອື່ນເຊັ່ນດຽວກັນ. ແລ້ວບັດນີ້ເນາະ ຫຼາຍໆທ່ານກໍຈະມີຄຳຖາມວ່າ ເອົ້າ ແລ້ວເຮົາຊິສະໝັກແນວໃດ ຖ້າວ່າເຮົາສົນໃຈຢາກເປັນ expert? ສຳລັບການສະໝັກເນາະ ແມ່ນງ່າຍໆເລີຍ. ທຸກທ່ານທີ່ວ່າເຂົ້າມາໜ້າເວັບໄຊ ສາມາດກົດເຂົ້າມາບ່ອນ expert ເນາະ ມັນຈະມີບ່ອນໃຫ້ລົງທະບຽນ. ສຳລັບການລົງທະບຽນຫັ້ນແມ່ນ ຫຼັງຈາກທີ່ວ່າເຮົາລົງທະບຽນໄປຫັ້ນ ເຮົາຈະໄດ້ລະຫັດທີ່ວ່າເປັນລະຫັດຂອງຕົວເອງເນາະ ແລະ ຫຼັງຈາກນັ້ນເຮົາສາມາດເອົາລະຫັດຫັ້ນເຂົ້າມາປ້ອນ ເຂົ້າມາປ້ອນເພື່ອເຂົ້າເຖິງໂປຣໄຟລ໌ຂອງພວກເຮົາໄດ້. ສຳລັບໂປຣໄຟລ໌ຫັ້ນເນາະ ແມ່ນເຮົາຈະເປັນການອັບເດດຂໍ້ມູນຂອງຕົວເອງໄດ້ຕະຫຼອດເວລາເລີຍ. ຄືຕົວຢ່າງ ບາງເທື່ອເນາະ ບາງເທື່ອອາຈານໄຊວິເສນເນາະ ເພິ່ນ ພິ່ນຢາກອັບໂຫຼດໂປຣໄຟລ໌ຂອງເພິ່ນ ທີ່ວ່າເພິ່ນມີປະສົບການອັນອື່ນເຂົ້າມາເພີ່ມບໍ ເພິ່ນກໍສາມາດເພີ່ມຂໍ້ມູນມາໄດ້ເນາະ. ເຊິ່ງວ່າໂຕນີ້ແມ່ນສະມາຊິກສາມາດເຂົ້າມາທາງໜ້າ Knowledge Hub ຂອງພວກເຮົາ ແລ້ວກະລົງທະບຽນໄດ້ດ້ວຍຕົວເອງ ແລ້ວກະສາມາດແກ້ໄຂຂໍ້ມູນຕົວເອງໄດ້ຕະຫຼອດເວລາເລີຍ. ຫຼືວ່າຖ້າທ່ານມີຄວາມສົນໃຈເນາະ ລະຢາກລົງທະບຽນ ລະມີຄຳຖາມນີ້ ກໍສາມາດຕິດຕໍ່ຫານ້ອງ ຫຼືວ່າອ້າຍຕິກໄດ້ໂດຍກົງເລີຍ. ອັນເປ້ສາມາດເຮັດອັນຕົວຢ່າງໃຫ້ເຂົາເຈົ້າເບິ່ງແດ່ຈັກໜ້ອຍໜຶ່ງໄດ້ບໍ່? ໄດ້ ໄດ້ ດຽວນ້ອງກຳລັງຊອກບ່ອນອັນລິງເຂົ້າ. ເນື່ອງຈາກຕົວຢູ່ພາສາລາວເຮົາຍັງມີບັນຫາໜ້ອຍໜຶ່ງ ເອົາເປັນພາສາອັງກິດ ນ້ອງເຂົາຈຶ່ງຊິເຫັນບ່ອນກົດ Register ກັບ Login. ໂອເຄ ຢູ່ທາງດ້ານໜ້າ. ໂອເຄເນາະ ເນື່ອງຈາກວ່າພວກເຮົາກໍຢູ່ໃນຂະບວນການໃນການພັດທະນາເວັບໄຊເນາະ ເວລາທີ່ທຸກທ່ານເຂົ້າມາແລ້ວສົນໃຈໃນການລົງທະບຽນເປັນ Expert ເນາະ ສາມາດເຂົ້າມາຫ້ອງ Expert ເລີຍ. ຫຼັງຈາກນັ້ນເຮົາຈະເຫັນຄຳວ່າ Register ບ່ອນນີ້ເນາະ. ຫຼັງຈາກກົດ Register ແລ້ວໃຫ້ທຸກທ່ານກົດຄຳວ່າ Here ບ່ອນນີ້ເນາະ ເຮົາກໍກົດເຂົ້າເລີຍ. ແລ້ວເຂົາເຈົ້າກໍຈະບອກວ່າໃຫ້ເຮົາໃສ່ຂໍ້ມູນຂອງຕົວເອງເນາະ ແລ້ວກໍຈະມີທັງລະຫັດ ຫຼືວ່າອີ່ຫຍັງຕ່າງໆຂຶ້ນມາເນາະ ເຊິ່ງວ່າໂຕນີ້ຫັ້ນແມ່ນນ້ອງໄດ້ທົດລອງໃນການລົງທະບຽນແລ້ວເນາະ ແຕ່ນ້ອງບໍ່ແນ່ໃຈວ່າຖ້າວ່າກົດເຂົ້າໄປມັນຈະມີການປ່ຽນແປງແບບໃດ. ຫຼັງຈາກທີ່ວ່າເຮົາໄດ້ຂໍ້ມູນ ຫຼືວ່າລະຫັດຕົວເອງມາແລ້ວເນາະ ເຮົາກໍກົດເຂົ້າບ່ອນ Login ບ່ອນນີ້ເລີຍ. ເມື່ອເຮົາເຂົ້າມາບ່ອນ Login ເນາະ ເຮົາຈະໄດ້ທັງຊື່ຂອງເຮົາເອງ ແລ້ວກະທັງລະຫັດຂອງເຮົາເນາະ ທີ່ວ່າເຮົາໄດ້ລົງທະບຽນໄປກ່ອນໜ້ານີ້ຫັ້ນ ເຮົາກໍກົດເຂົ້າມາເລີຍ. ເມື່ອກົດເຂົ້າມາແລ້ວເນາະ ເຮົາກໍຈະມີຂໍ້ມູນທີ່ວ່າຈະໃຫ້ທຸກທ່ານຕື່ມໃສ່ເນາະ ກ່ຽວກັບຕົວເອງ ເຊິ່ງວ່າອັນນີ້ເປັນຂໍ້ມູນທີ່ວ່ານ້ອງທົດລອງຕື່ມ ແຕ່ວ່າຍັງບໍ່ໄດ້ມີລາຍລະອຽດພໍສົມຄວນເນາະ. ເຮົາກໍສາມາດໃສ່ທັງຊ່ອງທາງການຕິດຕໍ່ຂອງຕົວເອງເນາະ ວ່າມີອີ່ຫຍັງແດ່ຫັ້ນ ແລະ ຫຼັງຈາກນັ້ນກໍຈະມີຂໍ້ມູນຕ່າງໆ ທີ່ວ່າຈະ ເພື່ອໃຫ້ເຮົາເຂົ້າໄປປັບປຸງຂໍ້ມູນຂອງຕົວເອງຫັ້ນເນາະ. ແລ້ວກໍຈະມີບ່ອນອັບເດດໂປຣໄຟລ໌ຢູ່ບ່ອນນີ້ ຖ້າວ່າເຮົາຢາກມີການປ່ຽນແປງຂໍ້ມູນຂອງເຮົາວ່າມີຫຍັງແດ່ທີ່ວ່າໄດ້ປ່ຽນແປງໄປ ອີເມວເຮົາບໍ ທີ່ວ່າຕົວເກົ່າໃຊ້ບໍ່ໄດ້ບໍ ຫຼືວ່າຄອນເທັນຂອງເຮົາ ເຮົາຢາກມີການປ່ຽນແປງ ກໍສາມາດມາປ່ຽນແປງຢູ່ບ່ອນນີ້ໄດ້ເລີຍ. ອັນນີ້ກໍຈະເປັນບ່ອນຂໍ້ມູນຂອງເຮົາເນາະ ກໍຈະມີໃຫ້ລົງທະບຽນວ່າເຮົາເຮັດກ່ຽວກັບອີ່ຫຍັງເນາະ ຊ່ຽວຊານກ່ຽວກັບທາງດ້ານໃດແດ່ຫັ້ນ ເຮົາກໍສາມາດມາຕື່ມຂໍ້ມູນໄດ້ຢູ່ບ່ອນນີ້ໄດ້ເລີຍເນາະ ກົດເຂົ້າບ່ອນ Expert ຫຼືວ່າຜູ້ຊ່ຽວຊານ. ສຳລັບບ່ອນ Account ເນາະ ແມ່ນເຮົາປັບປຸງຊ່ອງທາງການຕິດຕໍ່ຂອງເຮົາ ທີ່ວ່າຜູ້ໃດສົນໃຈຈະສາມາດຕິດຕໍ່ຫາພວກເຮົາໄດ້ງ່າຍຫັ້ນ. ໂອເຄ ຖ້າວ່າອັນທ່ານໃດສົນໃຈໃນການລົງທະບຽນເນາະ ກໍສາມາດຕິດຕໍ່ຫາພວກເຮົາກໍໄດ້ ເພື່ອວ່າຈະເປັນການແນະນຳການຕື່ມຂໍ້ມູນຕ່າງໆຫັ້ນເນາະ. ອັນເປ້ລອງເປີດຕົວຢ່າງອັນຂອງອັນໂປຣໄຟລ໌ຂອງດັອກເຕີຂຽນດັງກໍໄດ້ ເພິ່ນຈະໂຊລາຍລະອຽດໃຫ້ເບິ່ງ. ຂຽນດັງ ຂຽນດັງ ດຽວ ຫວຽດນາມເນາະ. ແມ່ນລະ ຫຼືບໍ່ ໂອເຄ ຫວຽດນາມກໍໄດ້ ວ່າເພິ່ນອັບໂຫຼດຫຍັງກໍໄດ້. ນີ້ເນາະ ອັນນີ້ແມ່ນໜ້າຕາຂໍ້ມູນເນາະ ທີ່ວ່າຫຼັງຈາກທີ່ວ່າເຮົາໄດ້ອັບໂຫຼດຂໍ້ມູນໄປແລ້ວເນາະ ຈະມີຂໍ້ມູນປະມານໃດ. ຫຼັກໆກໍຄືຈະເວົ້າກ່ຽວກັບແບັກກຣາວຂອງເຮົາເນາະ ວ່າເຮົາເຮັດກ່ຽວກັບອີ່ຫຍັງແດ່ໃນປັດຈຸບັນນີ້ເນາະ ແລ້ວເຮົາມີຄວາມຊ່ຽວຊານທາງດ້ານໃດກ່ຽວກັບປະສົບການຂອງເຮົາ. ແຕ່ວ່າອັນນີ້ເພິ່ນກໍຈະມີປະສົບການຫຼາຍພໍສົມຄວນເນາະ ເພາະວ່າລາວກໍເປັນດັອກເຕີເນາະ ທີ່ວ່າຄົ້ນຄວ້າ ແລ້ວກໍເຮັດວຽກກ່ຽວກັບກະສິກຳໂດຍສະເພາະຫັ້ນ. ອັນນີ້ກໍຈະເປັນຂໍ້ມູນເນາະ ເຮົາກໍສາມາດຂຽນເປັນຊັອດສັ້ນໆກໍໄດ້ເນາະ ເປັນຂໍ້ມູນທີ່ວ່າເຮັດຈັ່ງໃດກໍໄດ້ ທີ່ວ່າຄົນອ່ານໄປແລ້ວສົນໃຈ ແລ້ວກໍຢາກຮູ້ກ່ຽວກັບວຽກງານຂອງເຮົາຫັ້ນເນາະ. ແລ້ວຕໍ່ມາກໍຄືທາງຟາກນີ້ກໍຈະມີກ່ຽວກັບຊ່ອງທາງການຕິດຕໍ່ເນາະ ວ່າຊິເຮັດຈັ່ງໃດຈຶ່ງຈະສາມາດປະສານຫາພວກເຮົາໄດ້. ແລ້ວກໍປັດຈຸບັນເຮົາກຳລັງ ພື້ນທີ່ເຮົາຈັດຕັ້ງປະຕິບັດ ຫຼືວ່າເຮັດວຽກຢູ່ຫັ້ນແມ່ນຢູ່ໃສເນາະ ກໍຈະມີຂໍ້ມູນສັ້ນໆຢູ່ບ່ອນນີ້. ຫຼັກໆກໍຄືຈະມີ ເຂົາເຈົ້າກໍຈະມີໃຫ້ເຮົາຕິກເນາະວ່າເຮົາເປັນເມັມເບີບໍ່ ຫຼືວ່າມາຈາກພາກສ່ວນອື່ນບໍ່ ຫຼືວ່າມາຈາກພາກສ່ວນການຄົ້ນຄວ້າຂອງລັດຖະບານບໍ່ ກໍສາມາດ ສາມາດຄລິກໃສ່ເປັນໂປຣໄຟລ໌ຂອງຕົວເອງໄດ້ເນາະ. ແຕ່ວ່າສຳລັບເພິ່ນເອງນີ້ ເພິ່ນກໍຈະເປັນສະມາຊິກອາລິເຊຍຂອງພວກເຮົາຢູ່ທາງຫວຽດນາມ ແລ້ວກໍເປັນໜຶ່ງໃນຄະນະບອດຂອງພວກເຮົາເຊັ່ນດຽວກັນຢູ່ທາງຫວຽດນາມ. ແລະ ອັນທາງລຸ່ມນີ້ເນາະ ກໍຈະເວົ້າກ່ຽວກັບເປັນຄີເວີດຄວາມຊ່ຽວຊານຂອງເຮົາເນາະ ວ່າເຮົາເຮັດກ່ຽວກັບອີ່ຫຍັງແດ່ໃນແຕ່ລະກິດຈະກຳທີ່ວ່າກ່ຽວກັບກະສິກຳຫັ້ນເນາະ. ແຕ່ລະທ່ານກໍສາມາດຕື່ມຄວາມຊ່ຽວຊານຂອງຕົວເອງໄດ້ຕາມປະສົບການຂອງເຮົາເລີຍ, ຈະບໍ່ໄດ້ເຈາະຈົງວ່າຕ້ອງຫຼາຍເດີ, ຕ້ອງກ່ຽວກັບສິ່ງນີ້ໂດຍສະເພາະເດີ, ເຮົາບໍ່ໄດ້ເຈາະຈົງເນາະ. ມີແຕ່ວ່າໃຫ້ທຸກທ່ານສາມາດໂຊກ່ຽວກັບໂປຣໄຟລ໌ຂອງຕົວເອງໄດ້ເລີຍຢ່າງເຕັມທີ່ ແລ້ວກໍບໍ່ໄດ້ຈຳກັດ. ອັນນີ້ເພິ່ນກໍຈະເວົ້າເລື່ອງກ່ຽວກັບບົດຄົ້ນຄວ້າຂອງເພິ່ນທີ່ວ່າເພິ່ນເຮັດຢູ່ ແລ້ວກໍໄດ້ມີການເຜີຍແຜ່ໄປແລ້ວເນາະ. ຖ້າວ່າເຮົາມີ ເຮົາກໍສາມາດໃສ່ໄດ້, ແຕ່ວ່າຖ້າວ່າບໍ່ມີ ເຮົາກໍບໍ່ໃສ່ກໍບໍ່ເປັນຫຍັງ. ອັນນີ້ຈະເປັນຫຼັກໆ ເວລາທີ່ວ່າເຮົາຕື່ມຂໍ້ມູນມາແລ້ວ ກໍຈະມີໜ້າຕາປະມານນີ້ເນາະ ສຳລັບຂໍ້ມູນຜູ້ຊ່ຽວຊານ ຫຼືວ່າທ່ານໃດເນາະ ກຳລັງເຮັດກະສິກຳຢູ່ ກຳລັງຢາກໄດ້ຜູ້ຊ່ຽວຊານມາແນະນຳກ່ຽວກັບວຽກງານທີ່ວ່າເຂົ້າກັບກິດຈະກຳຂອງເຮົາເນາະ ກໍສາມາດຕິດຕໍ່ຫາເອັກສະເປີດຂອງພວກເຮົາໄດ້ເລີຍ, ບໍ່ວ່າຈະເປັນທັງຢູ່ລາວ ຢູ່ກຳປູເຈຍ ຫຼືວ່າຢູ່ຫວຽດນາມເອງ ກໍສາມາດຄົ້ນຫາຂໍ້ມູນໄດ້ເນາະ, ກໍລວມໄປເຖິງມຽນມາເຊັ່ນດຽວກັນ. ປັດຈຸບັນທາງມຽນມາກໍມີສີ່ທ່ານເນາະ ທີ່ວ່າລົງທະບຽນເຂົ້າມາເປັນເອັກສະເປີດຂອງພວກເຮົາຫັ້ນ. ກໍຮຽກຮ້ອງເນາະ ໃຫ້ສະມາຊິກຂອງພວກເຮົາ ຖ້າວ່າສົນໃຈໃນການໂປຣໂມດໂປຣໄຟລ໌ຂອງຕົວເອງເນາະ ກໍສາມາດນຳໃຊ້ພື້ນທີ່ຂອງພວກເຮົາໃນການໂປຣໂມດຕົວເອງໄດ້ເລີຍ. ໂອເຄ ອັນນີ້ກໍຈະເປັນກ່ຽວກັບໜ້າຕ່າງ ຫຼືວ່າຮູບແບບຂອງ Alicia Knowledge Hub ຂອງພວກເຮົາເນາະ. ຖ້າວ່າທ່ານສົນໃຈໃນການຄົ້ນຫາຂໍ້ມູນ ຫຼືວ່າຊອກຫາຜູ້ຊ່ຽວຊານຕ່າງໆ ກໍສາມາດເຂົ້າມາຢູ່ໃນ Knowledge Hub ຂອງພວກເຮົາໄດ້. ແລ້ວບັດນີ້ນ້ອງຈະຂໍອະນຸຍາດກັບໄປບົດນຳສະເໜີຕໍ່ເນາະ. ຖ້າວ່າມີຄຳຖາມຫຍັງກໍສາມາດພິມມາໃນແຊັດບັອກຂອງພວກເຮົາໄດ້ເລີຍເດີ ແລ້ວເຮົາກໍຈະເປີດໂອກາດໃນການສົນທະນານຳກັນ. ຖ້າວ່າທຸກຄົນໄດ້ເຂົ້າໄປໃນ Knowledge Hub ຂອງພວກເຮົາແລ້ວເນາະ ສາມາດຍົກສະຕິກເກີ ຍົກໂປ້ມາໃຫ້ພວກເຮົາໄດ້ເລີຍເດີ. ໂອເຄເນາະ ບັດນີ້ເຮົາຈະໄປເບິ່ງວ່າຜະລິດຕະພັນຄວາມຮູ້ມີອີ່ຫຍັງແດ່. ຄືເມື່ອກີ້ທີ່ວ່າພວກເຮົາພາເຂົ້າໄປເບິ່ງບ່ອນ Insight ເນາະ ທີ່ວ່າຈະເປັນການວາງສະແດງຜະລິດຕະພັນຄວາມຮູ້ໂດຍສະເພາະເລີຍໃນໜ້າຕ່າງໂຕນັ້ນເນາະ. ແລ້ວເຮົາຈະມາເບິ່ງວ່າຜະລິດຕະພັນຄວາມຮູ້ຂອງພວກເຮົາທີ່ວ່າພວກເຮົາເອີ້ນເນາະ ມີອີ່ຫຍັງແດ່. ຫຼັກໆກໍຄືຈະມີບົດຄັດຫຍໍ້ດ້ານນະໂຍບາຍເນາະ. ປັດຈຸບັນຢູ່ລາວເຮົາເອງກໍມີຂອງເຊດາ ຈະເປັນ policy paper ເນາະ ທີ່ວ່າເພິ່ນເຮັດອອກມາກ່ຽວກັບການຫຼຸດຜ່ອນການນຳໃຊ້ຢາປາບສັດຕູພືດເນາະ ທີ່ວ່າເຮົາໄດ້ສົ່ງຂໍ້ມູນໃຫ້ສະມາຊິກໄດ້ເປັນສ່ວນໜຶ່ງໃນການປະກອບຄຳຄິດເຫັນຢູ່ໃນອັນ paper ດັ່ງກ່າວຫັ້ນ. ຕໍ່ມາກໍຈະມີບົດຄັດຫຍໍ້ດ້ານການຄົ້ນຄວ້າເນາະ ຫຼືວ່າຈະໄປເຖິງບົດຄັດຫຍໍ້ດ້ານການປະຕິບັດ. ຖ້າວ່າທຸກທ່ານມີເອກະສານດັ່ງກ່າວນີ້ ກໍສາມາດເຜີຍແຜ່ຢູ່ໃນພື້ນທີ່ຂອງພວກເຮົາໄດ້ເລີຍເນາະ. ແລະ ຕໍ່ມາກໍຄືເປັນແຟ້ມພາບ ເປັນ ປົກກະຕິພວກເຮົາເອີ້ນວ່າໂບຣຊົວເນາະ ແຕ່ວ່າອີກຄຳສັບໜຶ່ງທີ່ເຂົາເຈົ້າເອີ້ນແມ່ນອັນ technical leaflet ຫຼືວ່າເຕັກນິກ ເປັນແຟ້ມພາບເຕັກນິກວິຊາການ ເຊິ່ງວ່າຈະເປັນຂໍ້ມູນຄີເວີດສັ້ນໆເນາະ ໃຫ້ຜູ້ອ່ານສາມາດອ່ານຂໍ້ມູນ ແລະ ໄປປະຕິບັດໄດ້ເລີຍເນາະ. ຄືຕົວຢ່າງທາງເອື້ອຍແຂກເພິ່ນກໍຈະມີເວົ້າເລື່ອງອັນການເຮັດ ການເມັດບັກແຕງຫັ້ນເນາະ ກ່ຽວກັບບັກແຕງຫັ້ນ ເພິ່ນກໍມີແຟ້ມພາບກ່ຽວກັບຫົວຂໍ້ນີ້ເນາະ. ແລ້ວຕໍ່ມາກໍຄືອີກໜຶ່ງຢ່າງທີ່ວ່າພວກເຮົາເຮັດປັດຈຸບັນເລີຍ ກໍຄືການເຮັດວິດີໂອ. ວິດີໂອນີ້ກໍຈະເປັນອີກຊ່ອງທາງໜຶ່ງທີ່ວ່າຜູ້ເບິ່ງສາມາດເຫັນ ແລ້ວກະສາມາດເຫັນຂໍ້ມູນ ແລ້ວກະສາມາດເອົາໄປນຳໃຊ້ໄດ້ເລີຍເນາະ. ບໍ່ວ່າຈະເປັນວິດີໂອຣີແຄັບສັ້ນໆ ກ່ຽວກັບເຕັກນິກໃດໜຶ່ງເນາະ ທີ່ວ່າເຮົາເຮັດແລ້ວກະເຜີຍແຜ່ຫັ້ນ ອັນນີ້ເຮົາກໍເອີ້ນວ່າຜະລິດຕະພັນຄວາມຮູ້ເຊັ່ນດຽວກັນ. ຈົນລວມໄປເຖິງວິດີໂອໃນການສ້າງແຮງບັນດານໃຈເນາະ ໃຫ້ຄົນເຫັນຄວາມສຳຄັນກ່ຽວກັບວຽກງານກະສິກຳ ຫຼືວ່າໃຫ້ໄວໜຸ່ມເຫັນກ່ຽວກັບວຽກງານກະສິກຳເນາະ. ອັນນີ້ເປັນໜຶ່ງຫົວຂໍ້ຊື່ໆເນາະ ກ່ຽວກັບການສ້າງແຮງບັນດານໃຈ. ນ້ອງຄິດວ່າສະມາຊິກຂອງພວກເຮົາແຕ່ລະຄົນກໍມີວິດີໂອເນາະ ໃນການລົງຣີແຄັບ ໃນການເຮັດໂຄງການ ຫຼືວ່າການເຮັດວຽກກັບຊຸມຊົນເນາະ. ອັນນັ້ນກໍສາມາດເຜີຍແຜ່ກັບພວກເຮົາໄດ້ເນາະ ສາມາດແບ່ງປັນໄດ້. ພວກເຮົາກໍຈະເອົາລົງໄປໃນ Knowledge Hub ຂອງພວກເຮົາເນາະ ທີ່ວ່າເຂົາເຈົ້າມີຄວາມສົນໃຈກ່ຽວກັບເຕັກນິກ ຫຼືວ່າຄວາມຮູ້ໃນວິດີໂອຫັ້ນ ກໍຈະເປັນອີກໜຶ່ງຊ່ອງທາງໜຶ່ງໃນການເຜີຍແຜ່ຜະລິດຕະພັນຄວາມຮູ້ຂອງຕົວເອງ. ຖ້າວ່າໃຜເນາະ ຫຼືວ່າອົງກອນໃດມີຜະລິດຕະພັນ ຫ້າຢ່າງເນາະ ທີ່ວ່ານ້ອງໄດ້ນຳສະເໜີໄປນີ້ ກໍສາມາດຍົກໂປ້ຂຶ້ນມາໄດ້ເລີຍເນາະ ເພາະວ່າຈະໄດ້ຮູ້ວ່າປັດຈຸບັນສະມາຊິກພວກເຮົາກຳລັງເຮັດກ່ຽວກັບຕົວໃດແດ່ເນາະ ມີຜະລິດຕະພັນຕົວໃດແດ່ຢູ່ໃນມືຂອງເຮົາ ຫຼືວ່າຢູ່ໃນອົງກອນຂອງເຮົາ. ແລ້ວບັດນີ້ເນາະ ຫຼາຍໆຄົນອາດຈະເຄີຍເຮັດເອກະສານຜ່ານມາແລ້ວເນາະ ແຕ່ວ່າຍັງບໍ່ໄດ້ມີໄກລາຍສຳລັບຂອງຕົວເອງໃນການເຮັດເອກະສານເນາະ. ສຳລັບອາລິເຊຍຂອງພວກເຮົາເນາະ ອັນນີ້ຈະເປັນຂໍ້ມູນຂອງທາງ Regional ຫຼືວ່າຂອງພາກພື້ນ ເພິ່ນເປັນຄົນເຮັດໄກລາຍນີ້ອອກມາໃຫ້ສຳລັບສະມາຊິກໂດຍສະເພາະ ເພື່ອຈະສະດວກໃນການນຳໃຊ້ເນາະ. ເຊິ່ງວ່າປັດຈຸບັນນີ້ພວກເຮົາມີສອງໄກລາຍໃນການເຮັດເອກະສານ ກໍຄື ໜຶ່ງແມ່ນຈະເວົ້າເລື່ອງອັນ policy brief ເນາະ ພວກເຮົາກໍຈະມີໄກລາຍ ຫຼືວ່າເອີ້ນວ່າຂັ້ນຕອນໃນການເຮັດຫັ້ນ ເພື່ອວ່າຈະເປັນແນວທາງໃຫ້ຜູ້ໄປຈັດຕັ້ງປະຕິບັດເນາະ ຮູ້ວ່າເຮົາຈະເລີ່ມຈາກຫຍັງແດ່ ໜຶ່ງ ສອງ ສາມ ກ່ຽວກັບການເຮັດ policy brief ນີ້. ແລ້ວຕໍ່ມາກໍຄືອີກໜຶ່ງຢ່າງເນາະ ອັນນີ້ກໍເປັນທີ່ວ່າເປັນຄອນເທັນທີ່ວ່າສຳຄັນເລື່ອງກ່ຽວກັບວິດີໂອເນາະ ພວກເຮົາກໍມີການເຮັດໄກລາຍໃຫ້ສຳລັບການເຮັດວິດີໂອວ່າ ສຳລັບຄອນເທັນວິດີໂອນີ້ຕ້ອງມີລັກສະນະແບບໃດເນາະ ການເຊັດຕິ້ງຈໍ ຫຼືວ່າການເຊັດຕິ້ງມຸມໃນການຖ່າຍຫັ້ນຕ້ອງມີແບບໃດແດ່ ຈຶ່ງເໝາະສົມແຕ່ລະແພລດຟອມ. ອັນນີ້ເຮົາກໍມີໃຫ້ສຳລັບສະມາຊິກ ແລະ ຕໍ່ມາກໍຄືມີຂໍ້ແນະນຳສຳລັບການເຮັດວິດີໂອເນາະ ວ່າເຮົາຊິໃສ່ທ່ອນຮຸກແບບໃດເນາະ ໃນການເປີດວິດີໂອຂຶ້ນມາ ແລ້ວກະຄົນທີ່ວ່າເຂົາເຈົ້າເບິ່ງຫັ້ນຈະສົນໃຈໃນການເບິ່ງວິດີໂອຂອງພວກເຮົາແຕ່ຕົ້ນຈົນຈົບຫັ້ນເນາະ. ອັນນີ້ພວກເຮົາກໍຈະມີໄກລາຍໃຫ້ສະມາຊິກ ຖ້າວ່າທຸກທ່ານສົນໃຈເນາະ ພວກເຮົາກໍຍິນດີໃນການແບ່ງປັນ ຫຼືວ່າຈະແນະນຳໃຫ້ວ່າແຕ່ລະຢ່າງ ຫຼືວ່າແຕ່ລະຂັ້ນຕອນທີ່ວ່າເຮັດຫັ້ນມີຮູບແບບໃດເນາະ ເພື່ອວ່າແຕ່ລະທ່ານຈະໄດ້ໄປສາມາດປະຕິບັດ ຫຼືວ່ານຳໃຊ້ໄດ້ຫັ້ນເນາະ. ແລະ ນອກຈາກສອງຢ່າງນີ້ເນາະ ແຕ່ວ່ານ້ອງບໍ່ໄດ້ເອົາຂຶ້ນມາໃສ່ນຳ ກໍຄືເຮົາຈະມີໂຕອັນເທັມເພດຂອງ Reflect ເນາະ ທີ່ວ່າພວກເຮົາມີໃນການຕື່ມຂໍ້ມູນຂອງອາລິເຊຍຫັ້ນເນາະ. ຖ້າວ່າທ່ານມີຂໍ້ມູນ ຢາກຕື່ມຂໍ້ມູນໃສ່ເນາະ ກໍສາມາດນຳໃຊ້ເທັມເພດຂອງພວກເຮົາໄດ້. ຖ້າວ່າຍັງບໍ່ໄດ້ມີເທັມເພດເປັນຂອງອົງກອນທີ່ວ່າສ້າງຂຶ້ນມາຫັ້ນເນາະ ກໍສາມາດນຳໃຊ້ເທັມເພດຂອງພວກເຮົາໄດ້ເຊັ່ນດຽວກັນ. ແລ້ວບັດນີ້ເນາະ ຫວ່າງກີ້ເຮົາກໍຟັງໄປແລ້ວວ່າມີໄກລາຍໃນການເຮັດ ແລ້ວບັດນີ້ລະຂັ້ນຕອນໃນການເຮັດເດ ຈະເຮັດແນວໃດເນາະ ມັນຈຶ່ງມີແບບ ມີຄວາມລື່ນໄຫຼໃນການເຮັດຫັ້ນເນາະ. ອັນນີ້ຈະເປັນ 12 ຂັ້ນຕອນທີ່ວ່າເພິ່ນຢາກເອົາມາແບ່ງປັນເນາະ ວ່າໃນການເຮັດຜະລິດຕະພັນໃດໜຶ່ງຫັ້ນ ເຮັດຈັ່ງໃດວຽກງານຂອງພວກເຮົາມັນຈຶ່ງຈະສາມາດເຮັດໄປໄດ້ລາບລື່ນໃນເອກະສານດັ່ງກ່າວຫັ້ນເນາະ. ເຊິ່ງວ່າມື້ນີ້ກໍຈະມີ 12 ຂັ້ນຕອນມາແບ່ງປັນ ກໍຄືຫຼັກໆເລີຍ ກ່ອນທີ່ວ່າເຮົາຈະເຮັດເອກະສານໃດໜຶ່ງຫັ້ນເນາະ ເຮົາຕ້ອງມີໄອເດຍກ່ຽວກັບຫົວຂໍ້ຂອງເອກະສານນັ້ນວ່າເຮົາຊິເຮັດກ່ຽວກັບຫຍັງ ເພື່ອວ່າອັນນີ້ເປັນອັນສຳຄັນເນາະ ໃນການທີ່ວ່າຈະເຊັດຕິ້ງໃນການເຮັດເອກະສານໃດໜຶ່ງຫັ້ນ. ຕໍ່ມາກໍຄືນອກຈາກມີໄອເດຍແລ້ວເນາະ ໃນການເຮັດວຽກຮ່ວມກັນຫຼາຍຄົນ ກໍຈະມີທາງໃນອົງກອນເນາະ ກໍຈະໄດ້ມີການມີຄຳເຫັນໃນອົງກອນຫັ້ນວ່າເຂົາເຈົ້າມີຄວາມຄິດເຫັນແນວໃດໃນການຈະເຮັດຫົວຂໍ້ນີ້ເນາະ ກໍຕ້ອງໄດ້ຜ່ານການມີ finalize ນຳກັນໃນການຈະເຮັດຫົວຂໍ້ໃດໜຶ່ງຫັ້ນເນາະ. ແລະ ຕໍ່ມາກໍຄືຜູ້ຮັບຜິດຊອບເນາະ ກໍຈະໄດ້ຮ່າງຂໍ້ມູນທີ່ວ່າຈະນຳໃຊ້ຫັ້ນເນາະ ວ່າຈະມີອີ່ຫຍັງແດ່ ເພື່ອເອົາມາໃສ່ໃນເທັມເພດ ຫຼືວ່າເຂົ້າມາໃສ່ໃນຜະລິດຕະພັນຄວາມຮູ້ໃດໜຶ່ງທີ່ວ່າເຮົາເລືອກມາທີ່ວ່າຈະເຮັດຫັ້ນເນາະ. ແລະ ຫຼັງຈາກທີ່ວ່າຮ່າງແລ້ວເນາະ ກໍຕ້ອງໄດ້ມີການມາທົບທວນນຳກັນໄດ້ເນາະ ກັບທີມງານ ເພື່ອວ່າຫຼາຍຄົນກໍດີກວ່າຄວາມຄິດຂອງຜູ້ຄົນດຽວເນາະ ເພື່ອຈະໄດ້ມາແບ່ງປັນນຳກັນວ່າ ມີຈຸດໃດແດ່ທີ່ວ່າເຮົາຢາກມີການປັບແກ້ບໍ ຫຼືວ່າຂໍ້ມູນໃດທີ່ວ່າແຕ່ລະທ່ານມີຄວາມເຫັນທີ່ວ່າເຮັດຈັ່ງໃດທີ່ວ່າຈະປັບປຸງໃຫ້ມັນສົມບູນຂຶ້ນຫັ້ນເນາະ. ແລ້ວຕໍ່ມາກໍຄືຫຼັງຈາກໄດ້ຮັບການຄຳແນະນຳແລ້ວເນາະ ກໍຈະມີການມາແກ້ໄຂ ເພື່ອວ່າໃຫ້ຜະລິດຕະພັນຂອງເຮົາໃຫ້ມັນສົມບູນເນາະ ສຳລັບຂໍ້ມູນຫັ້ນເນາະ. ຫຼັງຈາກທີ່ວ່າແກ້ໄຂແລ້ວເນາະ ແນ່ນອນວ່າການທີ່ວ່າເຮົາຈະເຜີຍແຜ່ຜະລິດຕະພັນໃດໜຶ່ງ ຜະລິດຕະພັນຄວາມຮູ້ໃດໜຶ່ງຫັ້ນເນາະ ມັນກໍຕ້ອງໄດ້ຜ່ານການກວດແກ້ຈາກຜູ້ທີ່ວ່າ ຜູ້ຊ່ຽວຊານທີ່ວ່າເພິ່ນເຮັດສະເພາະຈາກຫົວຂໍ້ນັ້ນເນາະ. ຄືບາງອົງກອນອາດຈະມີທີ່ປຶກສາທີ່ວ່າໃຫ້ຂໍ້ມູນກ່ຽວກັບວຽກນີ້ເນາະ ເຮົາກໍສາມາດໃຫ້ເພິ່ນເປັນຜູ້ຣີວິວເອກະສານພວກເຮົາເພີ່ມເຕີມໄດ້ ເພື່ອວ່າຈະມີການແນະນຳຄຳສັບບໍ ຫຼືວ່າການແນະນຳການຈັດລຽງຫຍັງຕ່າງໆຫັ້ນເນາະ ເຮົາກໍສາມາດໃຫ້ເພິ່ນເປັນຜູ້ແນະນຳໄດ້. ເມື່ອໄດ້ຮັບຄຳແນະນຳຈາກຊ່ຽວຊານແລ້ວເນາະ ເຮົາກໍຕ້ອງກັບມາແກ້ໄຂອີກຄັ້ງ ເພື່ອວ່າໃຫ້ເອກະສານຂອງພວກເຮົາມັນເຮັດຈັ່ງໃດມັນຈະສົມບູນຂຶ້ນເນາະ. ຫຼັງຈາກປັບປຸງຈາກການທົບທວນຈາກສະມາຊິກໃນອົງກອນແລ້ວ ຈາກຊ່ຽວຊານແລ້ວເນາະ ບັດນີ້ເຮົາກໍຈະມາ finalize ໃນການຈັດເອກະສານຂອງເຮົາ ເຮັດຈັ່ງໃດຂໍ້ມູນຊິໜ້າສົນໃຈ ການຈັດລຽງ ຄຳສັບບໍ ຫຼືວ່າປະໂຫຍກບໍ ເຮັດຈັ່ງໃດມັນຈຶ່ງຈະດຶງດູດ ການໃສ່ຮູບພາບແບບໃດມັນຈຶ່ງຈະໂດດເດັ່ນເນາະ ເພື່ອວ່າໃຫ້ຜູ້ເຫັນເອກະສານຂອງເຮົາເນາະ ຈັບມາແລ້ວຮູ້ສຶກຢາກອ່ານເອກະສານຂອງເຮົາຫັ້ນເນາະ. ແນ່ນອນວ່າເວລາທີ່ວ່າເຮົາ ມັນເປັນເຈ້ຍເນາະ ເວລາຄົນທີ່ຈັບໄປເບິ່ງຫັ້ນນະ ເຂົາເຈົ້າກໍຢາກເຫັນຂໍ້ມູນທີ່ວ່າມັນໂດດເດັ່ນ ແລ້ວກໍໜ້າສົນໃຈເນາະ ບໍ່ວ່າຈະເປັນຮູບພາບ ເປັນຊາດການຄົ້ນຄວ້າຕ່າງໆຫັ້ນເນາະ ເຮົາກໍສາມາດເອົາມາແປະໃສ່ໄດ້ ເພື່ອວ່າໃຫ້ຜູ້ເບິ່ງຫັ້ນເຂົາເຈົ້າມີຄວາມສົນໃຈທີ່ວ່າຢາກມາເບິ່ງເອກະສານຂອງເຮົາເນາະ. ຕໍ່ມາກໍຄືເພື່ອວ່າໃຫ້ມີຄວາມຫຼາກຫຼາຍໃນການເຂົ້າເຖິງເອກະສານ ເຮົາກໍຕ້ອງມີການເພີ່ມພາສາໃນການແບ່ງປັນຂໍ້ມູນເນາະ. ແນ່ນອນວ່າຖ້າວ່າເຮົາມີເປັນສະບັບພາສາລາວ ແລ້ວເຮັດຈັ່ງໃດເຮົາຢາກໃຫ້ຄົນຕ່າງປະເທດເນາະ ເຂົາເຈົ້າສາມາດຮູ້ວ່າເຮົາກຳລັງເຮັດອີ່ຫຍັງຢູ່ຫັ້ນເນາະ ເຮົາກໍຕ້ອງຈຳເປັນຕ້ອງມີ ສະບັບທີ່ວ່າເປັນພາສາອັງກິດຂຶ້ນມາເນາະ ເພື່ອວ່າໃຫ້ຂໍ້ມູນເຮົາສາມາດເຜີຍແຜ່ໄປໄດ້ຢ່າງກວ້າງຂວາງຫັ້ນ. ອັນນີ້ກໍເປັນຂໍ້ມູນທີ່ສຳຄັນເນາະ ເພາະວ່າບາງເທື່ອເຮົາເຜີຍແຜ່ຢູ່ໃນບ້ານເຮົາກໍເປັນການດີເນາະ ແຕ່ເຮັດຈັ່ງໃດເຮົາຈະສາມາດແບ່ງປັນໃຫ້ຕ່າງປະເທດເຂົາເຈົ້າຮູ້ວ່າເຮົາມີເທັກນິກ ມີຄວາມຮູ້ຂອງປະຊາຊົນທີ່ວ່າເຂົາເຈົ້າໄດ້ ດຳລົງມາຕັ້ງແຕ່ດົນນີ້ ກໍເປັນຂໍ້ມູນສຳຄັນທີ່ວ່າສາມາດແບ່ງປັນໃຫ້ເຂົາເຈົ້າໄປນຳໃຊ້ໄດ້. ຕໍ່ມາກໍຄືເນາະ ຄືນ້ອງເວົ້າໄປຫວ່າງກີ້ຫັ້ນແຫຼະ ນອກຈາກການຈັດໜ້າ ແລະ ການອອກແບບກໍເປັນສິ່ງສຳຄັນເນາະ ວ່າເຮົາຊິເຮັດຈັ່ງໃດໃຫ້ເອກະສານເຮົາມີຄວາມໂດດເດັ່ນເນາະ ຄົນເຫັນປຶບຢາກຈັບໄປອ່ານ ແລ້ວກໍໃຫ້ແບບ ໃຫ້ການດຶງດູດກ່ຽວກັບເອກະສານນັ້ນເນາະ. ແລະ ຫຼັງຈາກເຮັດມາເນາະ ກໍຈະບໍ່ໄດ້ມີແຕ່ເອົາປະໄວ້ແຕ່ຢູ່ໃນພື້ນທີ່ຂອງເຮົາໄດ້ເນາະ. ບັດນີ້ເຮົາຊິຈັ່ງໃດ ເຮົາຊິສາມາດເປີດກວ້າງໃຫ້ທຸກຄົນສາມາດເຫັນເອກະສານຂອງພວກເຮົາໄດ້ ກໍຄືການເຜີຍແຜ່ເນາະ. ການເຜີຍແຜ່ນີ້ ເຮົາກໍສາມາດແບ່ງອອກເປັນຫຼາຍຊ່ອງທາງເນາະ ບໍ່ວ່າຈະເປັນ ສຳລັບຕົວຂໍ້ທີ 11 ນີ້ ກໍຈະເປັນທາງເວັບໄຊບໍ ທີ່ວ່າໃຫ້ຄົນສາມາດເປີດກວ້າງເຫັນຂໍ້ມູນຂອງພວກເຮົາໄດ້ເນາະ. ແລະ ຕໍ່ມາອັນທີ 12 ເນາະ ປັດຈຸບັນກໍຄືເວົ້າເລື່ອງ ຊ່ອງທາງອອນລາຍເນາະ. ບາງອົງກອນກໍຈະມີຊ່ອງທາງອອນລາຍທີ່ວ່າແຕກຕ່າງກັນ ບໍ່ວ່າຈະເປັນເຟສບຸກບໍ ຫຼືວ່າກຸ່ມການສົນທະນາບໍ ຫຼືວ່າທາງຕິກຕັອກບໍ ທີ່ວ່າທຸກຄົນນຳໃຊ້ໃນປັດຈຸບັນເນາະ ກໍສາມາດເຜີຍແຜ່ ເຮັດຈັ່ງໃດກໍໄດ້ໃຫ້ຄົນສົນໃຈກ່ຽວກັບຜະລິດຕະພັນຄວາມຮູ້ຂອງພວກເຮົາເນາະ. ອັນນີ້ກໍເປັນ12 ຂັ້ນຕອນເນາະ ທີ່ວ່າອາດຈະເປັນຂັ້ນຕອນໃນ12 ຂັ້ນຕອນທີ່ສາມາດຊ່ວຍໃຫ້ທຸກທ່ານເປັນໄກໃນການເຮັດ ຜະລິດຕະພັນຄວາມຮູ້ໃດໜຶ່ງໄດ້ເນາະ. ກໍຖືວ່າ ຖ້າ 12 ຂັ້ນຕອນນີ້ມີ ເປັນປະໂຫຍດເນາະ ທຸກທ່ານກໍສາມາດເອົາໄປນຳໃຊ້ ຫຼືວ່າເອົາໄປປັບໃຊ້ໄດ້ ໃຫ້ມັນຖືກກັບ ບໍລິບົດຂອງອົງກອນ ຫຼືວ່າການເຮັດວຽກຢູ່ໃນອົງກອນຂອງພວກເຮົາ. ແລ້ວບັດນີ້ເນາະ ເມື່ອກີ້ເຮົາກໍໄດ້ພາໄປທົວເບິ່ງແລ້ວວ່າ Knowledge Hub ຂອງພວກເຮົານີ້ເປັນໜ້າຕາແບບໃດເນາະ ແລະ ສະມາຊິກຂອງພວກເຮົາເດ ຈະສາມາດປະກອບສ່ວນຂໍ້ມູນໄດ້ແນວໃດ. ຄືກ່ອນໜ້ານີ້ຫັ້ນເນາະ ພວກເຮົາກໍໄດ້ສົ່ງລິງໄປໃຫ້ສະມາຊິກໃນການຕື່ມຂໍ້ມູນ ສຳລັບ ອົງກອນໃດທີ່ວ່າມີຜະລິດຕະພັນຄວາມຮູ້ຢາກແບ່ງປັນເນາະ ແລ້ວກະ ດຽວຈະຂໍອະນຸຍາດອັບເດດເລີຍເນາະ ປັດຈຸບັນເຮົາມີປະມານ ສີ່ອົງກອນເນາະ ທີ່ວ່າ ສະໜັບສະໜູນເອກະສານ ທີ່ວ່າຢາກແບ່ງປັນເອກະສານໃຫ້ກັບພວກເຮົາເນາະ ຫຼັງຈາກທີ່ວ່າພວກເຮົາສົ່ງລິງໄປຫັ້ນເນາະ. ສຳລັບໃຜທີ່ວ່າເຂົ້າຮັບຟັງໃນຕອນນີ້ ຖ້າວ່າມີຜະລິດຕະພັນຄວາມຮູ້ຢາກແບ່ງປັນກັບພວກເຮົານີ້ ສາມາດປະກອບສ່ວນ ຫຼືວ່າສາມາດ ເຜີຍແຜ່ເອກະສານຂອງຕົວເອງໄດ້ເລີຍເນາະ. ແລ້ວບັດນີ້ຈະມີແບບໃດແດ່ທີ່ວ່າເຮົາສາມາດແບ່ງປັນຂໍ້ມູນໄດ້ເນາະ? ຄືເມື່ອກີ້ທີ່ວ່ານ້ອງແນະນຳໄປກ່ຽວກັບຜະລິດຕະພັນຄວາມຮູ້ຫ້າຢ່າງຫັ້ນເນາະ, ບໍ່ວ່າຈະເປັນບົດຄັດຫຍໍ້ການຄົ້ນຄວ້າ, ທັງບົດຄັດຫຍໍ້ດ້ານນະໂຍບາຍເນາະ ຫຼືວ່າ ເຕັກນິກຕ່າງໆ ລວມໄປເຖິງວິດີໂອເນາະ, ທຸກທ່ານກໍສາມາດແບ່ງປັນໄດ້ເລີຍ ຫຼືວ່າຖ້າວ່າເຮົາມີຂໍ້ມູນທີ່ວ່າມັນຫຼາຍເນາະ ໃນການທີ່ຈະປະກອບໃສ່ລິງນີ້ ມັນອາດຈະມີຄວາມຫຍຸ້ງຍາກເນາະ, ກໍສາມາດພິມຊື່ຢູ່ໃນ ຄອມເມັນໄດ້ເລີຍເນາະ, ຢູ່ໃນແຊັດບັອກຂອງພວກເຮົາໄດ້ເລີຍ. ດຽວນ້ອງເນາະຈະໄປຕິດຕໍ່ຫາແຕ່ລະທ່ານ ເພື່ອວ່າຈະໄປສັງລວມເອົາຂໍ້ມູນມາເນາະ ແລ້ວກໍໄປເຜີຍແຜ່ຢູ່ໃນຊ່ອງທາງຂອງພວກເຮົາຫັ້ນເນາະ. ແລະ ນອກຈາກນີ້ເນາະ ເພາະວ່າໄດ້ສົ່ງຫາແຕ່ລະອົງກອນເນາະ, ບາງອົງກອນກໍບອກວ່າມັນເປັນເອກະສານທີ່ວ່າເຮົາເຮັດຮ່ວມກັນກັບອົງກອນອື່ນເດີ້ ຫຼືວ່າກັບ ໂຄງການອື່ນເດີ້ເນາະ, ອັນນີ້ກໍສາມາດແບ່ງປັນໄດ້ເລີຍເນາະ. ພວກເຮົາເປີດກວ້າງ ບໍ່ໄດ້ເຈາະຈົງແຕ່ວ່າເປັນກິດຈະກຳຂອງສະມາຊິກຂອງພວກເຮົາເນາະ, ພວກເຮົາເປີດກວ້າງເບິດເລີຍ, ສຳລັບໃຜມີຂໍ້ມູນກໍສາມາດເອົາມາແບ່ງປັນໄດ້ເນາະ. ເຊັ່ນດຽວກັນທາງ ນາຟີ ຫຼືວ່າພາເຂົ້າລາວເນາະ, ເພິ່ນກໍມີຂໍ້ມູນທີ່ວ່າຫຼາກຫຼາຍເລີຍໃນການລົງໄປຄົ້ນຄວ້າມາຫັ້ນເນາະ. ຖ້າວ່າສົນໃຈໃຫ້ເຮົາຢາກ ຢາກໃຫ້ເຮົາເອົາຂໍ້ມູນໃດໜຶ່ງມາເຜີຍແຜ່ຫັ້ນ ພວກເຮົາກະສາມາດຕິດຕໍ່ຫາໄດ້ເລີຍເນາະ ແລ້ວພວກເຮົາກະຊິຕິດຕໍ່ຫາ ແລ້ວກະໄປສັງລວມເອົາຂໍ້ມູນທີ່ວ່າທຸກທ່ານສະດວກໃນການຢາກເອົາໃຫ້ໄປເຜີຍແຜ່ຕໍ່ເດີເນາະ ກະສາມາດເອົາມາໃຫ້ພວກເຮົາໄດ້ເລີຍເນາະ. ແລະ ນອກຈາກນີ້ຄືນ້ອງເວົ້າໄປກະຄືເວົ້າເລື່ອງຜູ້ຊ່ຽວຊານ ຜູ້ຊ່ຽວຊານເນາະ ຖ້າວ່າທ່ານສົນໃຈກະສາມາດສະໝັກເຂົ້າຢູ່ທາງ ໜຶ່ງເນາະ ກະຄືເຂົ້າໄປໃນ Knowledge Hub ຂອງພວກເຮົາ ຫຼື ສອງ ສາມາດຕິດຕໍ່ຫານ້ອງໂດຍກົງເນາະ ເພື່ອວ່າຢາກຖາມເລື່ອງການຕື່ມຂໍ້ມູນບໍ ຫຼືວ່າຢາກໃຫ້ລາຍລະອຽດເພີ່ມເຕີມກ່ຽວກັບຕື່ມຂໍ້ມູນນີ້ ກະສາມາດປະສານງານຫາພວກເຮົາໄດ້ເລີຍ. ດຽວນ້ອງຈະໃຫ້ຂໍ້ມູນເພີ່ມເຕີມເນາະ ເພາະວ່າອາທິດກ່ອນທີ່ວ່າພວກເຮົາໄປປະຊຸມຂອງ sub sector ຂອງ farmer ຫັ້ນເນາະ ຂອງ farmer ທຸລະກິດຂອງຊາວກະສິກອນຫັ້ນເນາະ ພວກເຮົາກະໄດ້ເຫັນມີຊ່ຽວຊານຈາກຕ່າງປະເທດເນາະ ປັດຈຸບັນແມ່ນເພິ່ນກຳລັງເຮັດແພລດຟອມຂຶ້ນມາເນາະ ເພາະວ່າແພລດຟອມດັ່ງກ່າວຫັ້ນ ເພິ່ນສັງລວມຂໍ້ມູນທີ່ວ່າເປັນເອກະສານສະບັບພາສາລາວ ເພື່ອວ່າຈະໄປຕອບສະໜອງໃຫ້ກັບ AI ເນາະ. ປັດຈຸບັນພວກເຮົາກະໄດ້ມີການຄົ້ນຂໍ້ມູນທາງ AI ເນາະ ແຕ່ວ່າເຮົາກະປະສົບບັນຫາກະຄື ເວລາທີ່ວ່າເຮົາເສີດໄປເປັນພາສາລາວຫັ້ນ ເຮົາຈະບໍ່ສາມາດເຫັນຂໍ້ມູນພາສາລາວໄດ້ໜ້ອຍ ວ່າຊັ້ນຊະ ເຫັນຂໍ້ມູນພາສາລາວໄດ້ໜ້ອຍເນາະ. ແລ້ວປັດຈຸບັນເພິ່ນມີຊ່ຽວຊານທີ່ວ່າເພິ່ນກຳລັງມາພັດທະນາແພລດຟອມໂຕນີ້ເນາະ ເພິ່ນກະໄດ້ເຂົ້າມາຕິດຕໍ່ຫາພວກເຮົາເຊັ່ນດຽວກັນເນາະວ່າ ພວກເຮົາມີຂໍ້ມູນພາສາລາວມາຫຼາຍໜ້ອຍປານໃດເນາະ ທີ່ວ່າຢາກສະໜັບສະໜູນເຂົ້າໃນເວັບໄຊຂອງເພິ່ນຫັ້ນເນາະ. ຖ້າວ່າທຸກທ່ານມີຂໍ້ມູນທີ່ວ່າເປັນສະບັບພາສາລາວ ກະຈະເປັນໂອກາດດີເນາະ ທີ່ເວລາເຮົາຄົ້ນຫາຂໍ້ມູນຢູ່ໃນ AI ຫັ້ນ ກະສາມາດໂຊຜົນງານຂອງພວກເຮົາຂຶ້ນມາໄດ້ເຊັ່ນດຽວກັນ. ອັນນີ້ເນາະ ກະຈະເປັນການນຳສະເໜີກ່ຽວກັບຂໍ້ມູນ ກ່ຽວກັບ Knowledge Hub ຂອງພວກເຮົາເນາະ ແລ້ວກະຊ່ອງທາງໃນການປະສານງານ ຫຼືວ່າການຕິດຕໍ່ຂໍ້ມູນຕ່າງໆຫັ້ນເນາະ. ຖ້າວ່າທຸກທ່ານມີຄວາມສົນໃຈເນາະ ຢາກແບ່ງປັນຂໍ້ມູນ ຫຼືວ່າຢາກຕິດຕໍ່ນຳໃຊ້ກ່ຽວກັບ Knowledge Hub ຂອງພວກເຮົານີ້ ກະສາມາດຕິດຕໍ່ຫາທີມງານຂອງພວກເຮົາໄດ້ເລີຍ ລວມໄປເຖິງການແບ່ງປັນເອກະສານເນາະ. ສຳລັບກ່ອນທີ່ວ່າເຮົາຈະໄປເຊັກຊັນຕໍ່ໄປເນາະ ໃນການແບ່ງປັນປະສົບການໃນການເຮັດຜະລິດຕະພັນຄວາມຮູ້ຫັ້ນເນາະ, ກ່ອນຈະໄປເຊັກຊັນດັ່ງກ່າວນັ້ນເນາະ ນ້ອງກະຢາກເປີດໂອກາດໃຫ້ທຸກທ່ານເນາະ ຖ້າວ່າມີຄຳຖາມ ຫຼືວ່າຢາກປະກອບສ່ວນຂໍ້ມູນຫຍັງເພີ່ມເຕີມເນາະ ຫຼັງຈາກນ້ອງນຳສະເໜີກ່ຽວກັບ Knowledge Hub ພວກເຮົາໄປແລ້ວ ກະສາມາດຖາມໄດ້ເລີຍເນາະ ກ່ອນທີ່ວ່າພວກເຮົາຈະໄປເຊັກຊັນຕໍ່ໄປ. ຖ້າວ່າມີຄຳຖາມສາມາດພິມຢູ່ໃນ chat box ກະໄດ້ເດີ ຫຼືວ່າຖ້າວ່າໂອເຄ ຂໍ້ມູນທີ່ວ່ານ້ອງໃຫ້ໄປມັນເຂົ້າໃຈແລ້ວເນາະ ເຄລຍແລ້ວໜ້ອຍໜຶ່ງ ກະສາມາດຍົກໂປ້ມາໄດ້ເລີຍເນາະ ເພາະວ່ານ້ອງຈະໄດ້ດຳເນີນໄປເຊັກຊັນຕໍ່ໄປໄດ້. ໂອເຄ ທ່ານໃດມີຄຳຖາມເພີ່ມເຕີມ ມີຄຳຖາມບໍ່ເຈົ້າ? ຖ້າວ່າເຄລຍແລ້ວ ເຮົາກະຈະໄປເຊັກຊັນຕໍ່ໄປເລີຍໄດ້ເນາະ ຫຼືວ່າຢາກໄປຖາມໃນເຊັກຊັນບາດສຸດທ້າຍນຳກັນເລີຍກະໄດ້ເດີ. ໂອເຄເນາະ ເພື່ອເປັນການຮັກສາເວລາ ດຽວເຮົາ ມື້ນີ້ເນາະ ເຮົາກະຈະມີທາງ guest speaker ເນາະ ຫຼືວ່າຜູ້ຈະມາແບ່ງປັນຂໍ້ມູນສອງທ່ານ ຄືນ້ອງໄດ້ນຳສະເໜີໄປເບື້ອງຕົ້ນເນາະ ກະຄືເຮົາຈະມີທາງເອື້ອຍໄຊສົມພອນເນາະ ຕາງໜ້າຈາກ RDA ແລ້ວກະອ້າຍຊໍທໍເນາະ ຕາງໜ້າຈາກ PDDA ທາງແຂວງຊຽງຂວາງ ເພິ່ນກະຈະມາແບ່ງປັນປະສົບການໃນການເຮັດຜະລິດຕະພັນຄວາມຮູ້ຂອງເພິ່ນເນາະ ເຊິ່ງວ່າທາງ PDDA ເອງຫັ້ນ ເພິ່ນກະໄດ້ຮັບທຶນສະໜັບສະໜູນ small grant ຈາກ ARISIA ຂອງພວກເຮົາໃນປີ 2025 ທີ່ຜ່ານມາຫັ້ນເນາະ ແລ້ວເພິ່ນກະໄດ້ມີການເຂົ້າຮ່ວມເຮັດຜະລິດຕະພັນຄວາມຮູ້ ເຮົາກະຢາກໃຫ້ເພິ່ນມາແບ່ງປັນວ່າ ເພິ່ນໄດ້ມີຂະບວນການແນວໃດເນາະ ແລ້ວເພິ່ນມີທຣິກດີໆຫຍັງແດ່ທີ່ວ່າຈະມາແບ່ງປັນຂໍ້ມູນກັບພວກເຮົາໃນມື້ນີ້ເນາະ. ຕໍ່ໄປກະຈະໄດ້ເຊີນທາງອ້າຍຊໍທໍເນາະ ບໍ່ແນ່ໃຈວ່າອ້າຍເພິ່ນຍັງຢູ່ບໍ່ເນາະ? ສະບາຍດີ. ສະບາຍດີ ຢູ່ເດີ ໂອເຄ ໄດ້ຍິນເນາະ. ໂອເຄ ໂດຍ ອ້າຍຊໍທໍສະດວກແລ້ວບໍ່ເຈົ້າ ສັນຍານ? ໄດ້ ແຕ່ວ່າເປີດກ້ອງ ສັນຍານບໍ່ສະຖຽນ ເປີດກ້ອງ. ໂດຍ ໂອເຄ ບໍ່ເປັນຫຍັງອ້າຍ ຊັ້ນເຮົາເຊີນເລີ່ມເລີຍເນາະອ້າຍເນາະ. ໄດ້ ໄດ້. ໂອເຄ ເຊີນເລີຍ. ດຽວທາງອ້າຍຊໍທໍເພິ່ນຈະເປັນຜູ້ນຳສະເໜີເນາະ ແລ້ວທາງອ້າຍຕິກເພິ່ນຈະແນະນຳ ຈະເປີດໃຫ້ເບິ່ງວ່າໃນຊ່ວງທີ່ອ້າຍຊໍທໍນຳສະເໜີເນາະ ວ່າຜະລິດຕະພັນຄວາມຮູ້ຂອງອ້າຍຊໍທໍທີ່ວ່າໄດ້ເຮັດເນາະ ເປັນແບບໃດ ແລ້ວອ້າຍຊໍທໍກະຈະນຳສະເໜີໄປເລີຍ. ເຊີນເລີຍເຈົ້າ. ເລີ່ມໄດ້ເລີຍເນາະ. ໂດຍ ເຊີນເລີຍອ້າຍ ສທ. ໂດຍ ສະບາຍດີ ສະບາຍດີທຸກທ່ານທີ່ໄດ້ເຂົ້າຮ່ວມໃນກອງປະຊຸມອອນລາຍຄັ້ງນີ້ເນາະ. ເຊິ່ງຂ້າພະເຈົ້າແມ່ນ ສທ ເດີ ເປັນຜູ້ຮັບຜິດຊອບຫຼັກໃນໂຄງການອາເລເຊຍ ທີ່ພວກເຮົາຈັດຕັ້ງປະຕິບັດຢູ່ແຂວງຊຽງຂວາງ. ພວກເຮົາເຮັດວຽກສົ່ງເສີມຜູ້ທີ່ເຮັດກະສິກຳອິນຊີ. ອັນນີ້ກໍຄືເປັນ ນີ້ກໍເອີ້ນວ່າເປັນ successful story ເນາະ ຂອງພວກເຮົາທີ່ເຮັດໄດ້ຈາກກິດຈະກຳນີ້. ແຕ່ວ່າຫົວຂໍ້ຫຼັກໆທີ່ພວກເຮົາຈະມາແບ່ງປັນນີ້ ແມ່ນເປັນການເຂົ້າເຖິງການຕະຫຼາດຂອງຜັກອິນຊີຊຽງຂວາງ. ແລ້ວພາບລວມກໍຈະມີຢູ່ຫຼາຍຂັ້ນຕອນເນາະ ຊຶ່ງໃນນີ້ທີ່ພວກເຮົາໄດ້ເອົາມາໃສ່ແມ່ນຫຼັກໆກໍຄືຈະເປັນຮູບພາບ, ສອງແມ່ນດ້ານເນື້ອໃນເນາະ. ຊຶ່ງໃນສອງຢ່າງນີ້ເປັນອັນທີ່ພວກເຮົາ ຖ້າວ່າທ່ານໃດຫາກຊິເຮັດຕໍ່ໄປ ແມ່ນເຮົາຈຳເປັນຈະຕ້ອງມີຄວາມໃສ່ໃຈ ແລະ ກໍເອົາລາຍລະອຽດໃນໄລຍະແຕ່ຕົ້ນ. ເຊັ່ນວ່າຮູບພາບທີ່ເຮົາຈະໄປເກັບ ຈຳເປັນຕ້ອງໄດ້ເອົາຮູບພາບທີ່ມີຄຸນນະພາບໄວ້ກ່ອນເນາະ. ເພາະວ່າຄັນຖ້າວ່າເຮົາໃຊ້ຮູບພາບທຳມະດາທີ່ເຮົາຖ່າຍໄປ ຕົວຢ່າງຄືເຮົາເອົາໂທລະສັບຖ່າຍ ແລ້ວສຸດທ້າຍຊິເອົາມາດຶງໃສ່ທີ່ນີ້ ມັນເປັນໄປບໍ່ໄດ້ເນາະ. ແລ້ວ ແລະ ໂດຍ ອັນນີ້ແມ່ນ ໂດຍ ຂໍອະນຸຍາດເດີອ້າຍ ສທ ລົບກວນອ້າຍ ສທ ເວົ້າດັງໜ້ອຍໜຶ່ງໄດ້ບໍ່? ເພາະວ່າສຽງມັນຈະຂາດໄປບາງຊ່ວງເຈົ້າ. ດຽວຊິປິດໄມ. ຖ້າວ່າເວົ້າແບບນີ້ໄດ້ຍິນດີບໍ່? ໂດຍ ຊັດເຈນເລີຍ. ແລ້ວເວລາທີ່ເຮົາເກັບຮູບພາບຫັ້ນນະ ສິ່ງທີ່ຢາກໃຫ້ຫຼາຍໆທ່ານໄດ້ໃສ່ໃຈກໍຄື ມຸມກ້ອງຂອງພາບ ເຊິ່ງພວກເຮົາໄດ້ປະສົບການຈາກອັນນີ້ແມ່ນ ພວກເຮົາເອົາຮູບພາບທີ່ຖ່າຍໃນເວລາເຮັດລົງກິດຈະກຳມາເຂົ້າໃສ່ກັບບົດ ແມ່ນຖືວ່າມີແຕ່ບາງຮູບພາບທີ່ໃຊ້ໄດ້ເນາະ. ພວກເຮົາຈຳເປັນຕ້ອງໄປຖ່າຍຄືນບາງເສັ້ນທີ່ມັນມີເນື້ອໃນແບບນັ້ນ. ສະນັ້ນ ຮູບພາບທີ່ເຮົາຈະຖ່າຍ ກໍຈະຕ້ອງແມ່ນຜູ້ທີ່ມີເປົ້າໝາຍໃນການຈະຂຽນໃນ brief ແບບນີ້ອອກມາ ແລ້ວເຮົາຈະຮູ້ວ່າແຕ່ລະຂັ້ນຕອນທີ່ເຮົາຈະຂຽນນັ້ນນະ ເຮົາຈະຂຽນວາດພາບໄປລັກສະນະໃດ ແລ້ວກິດຈະກຳຂອງເຮົາຈະໄດ້ບັນທຶກໃນແບບນັ້ນເນາະ ໃນຮູບພາບ. ແລ້ວຂໍ້ມູນທີ່ເຮົາຈະມາປ້ອນຢູ່ໃນໂຕ brief ອັນນີ້ແມ່ນອັນໜຶ່ງທີ່ສຳຄັນເລີຍວ່າ ຖ້າວ່າທ່ານໃດຫາກຊິມີເປົ້າໝາຍເຮັດແບບນີ້ອີກຕໍ່ໄປ ແມ່ນເຮົາພະຍາຍາມໄປສັງລວມເອົາຫົວຂໍ້ຂອງ template ທີ່ພວກເຮົາຈະມາເຕີມໃສ່ໃນນີ້ ໝາຍໄວ້ກ່ອນ. ແລ້ວເວລາທີ່ເຮົາໄປເຮັດກິດຈະກຳເຮົານີ້ ເຮົາຈຶ່ງສາມາດເອົາເນື້ອໃນອອກມາໃສ່ໄດ້. ກໍຄືເວລາທີ່ເຮົາຂຽນແລ້ວເຮົາມີ data ຄົບທີ່ຈະມາ fill ໃສ່ ແລ້ວມັນຈະງ່າຍ. ອັນນີ້ກໍຄືເປັນອັນໜຶ່ງທີ່ຈະເຮັດໄດ້ເນາະ. ຖ້າຫາກວ່າເຮົາຊິຄັດຈາກບົດລາຍງານມາໄດ້ບໍ່? ກໍໄດ້ຄືກັນ ກໍໄດ້ ແຕ່ວ່າມັນກໍຈະຍັງມີອັນບາງອັນທີ່ຈະບໍ່ຄົບເຊັ່ນກັນ ເພາະວ່າພວກເຮົາໄດ້ປະສົບການຄັ້ງນີ້ແມ່ນພວກເຮົາໄດ້ເຮັດໄປແລ້ວ ແລ້ວພວກເຮົາຈຶ່ງມາຂຽນ. ແລ້ວເວລາທີ່ພວກເຮົາຂຽນໄປນີ້ ມີຫຼາຍອັນທີ່ຮູບພາບເຮົາບໍ່ຄົບ ຂໍ້ມູນເຮົາກໍຍັງຂາດ ເຮົາຈຳເປັນຕ້ອງໄດ້ໄປເກັບຄືນ ຕິດຕາມ ແລ້ວກໍຖາມກຸ່ມເປົ້າໝາຍຄືນ. ສິ່ງທີ່ດີແມ່ນພວກເຮົາຢູ່ໃກ້ກັບກຸ່ມເປົ້າໝາຍ ສະນັ້ນພວກເຮົາຈຶ່ງສາມາດຕິດຕໍ່ຫາເຂົາເຈົ້າໄດ້ສະດວກ ໄປມາສະດວກໄດ້ ພວກເຮົາສາມາດແລ່ນໄປຫາເຂົາເຈົ້າໄດ້. ອັນນີ້ກໍຄືເປັນອັນໜຶ່ງທີ່ຄິດວ່າຄວນຈະໄດ້ໃສ່ໃຈເນາະ. ແລ້ວອັນທີສາມທີ່ຢາກມາແລກປ່ຽນກໍຄື ການເອົາຂໍ້ມູນມາປ້ອນໃສ່ນີ້ນີ້ ເຮົາຈຳເປັນຈະຕ້ອງມີການວິເຄາະຂໍ້ມູນຂອງເຮົາວ່າຂໍ້ມູນທຸກຢ່າງຕ້ອງເປັນຄວາມຈິງເນາະ. ເຮົາຈະບໍ່ສາມາດເດົາຕົວເລກ data number ມາໃສ່ໄດ້, ເຮົາຈະບໍ່ສາມາດເດົາຂໍ້ມູນມາໃສ່ໄດ້. ຂໍ້ມູນທຸກຢ່າງທີ່ເຮົາຈະມາ fill ໃສ່ນີ້ກໍຄືຕ້ອງເປັນຂໍ້ມູນທີ່ເປັນຄວາມຈິງ ທີ່ສາມາດນຳໃຊ້ໄດ້ແທ້. ຖ້າຫາກວ່າເປັນຜົນໄດ້ຮັບ ກໍຕ້ອງເປັນຜົນໄດ້ຮັບທີ່ເປັນຕົວຊີ້ວັດທີ່ມີເຫດແລະຜົນເນາະ. ອັນນີ້ກໍຄືເປັນອັນທີ່ພວກເຮົາໄດ້ເຮັດມາເຊັ່ນກັນ. ຖ້າກໍລະນີວ່າເນາະ ກໍລະນີວ່າເຮົາບໍ່ມີຕົວເລກທີ່ມີເຫດແລະຜົນ ແລ້ວກໍມີທີ່ໄປທີ່ມາ, ສຸດທ້າຍມັນຈະກາຍເປັນບົດທີ່ບໍ່ໜ້າເຊື່ອຖື. ແຕ່ວ່າຜູ້ທີ່ກວດບໍ່ໜ້າເຊື່ອຖືໄດ້ ມັນຈະມີ ສຳລັບອາເລເຊຍເນາະ ຈະມີຜູ້ທີ່ມາກວດສອບ QC Quality Check ຂອງ ຂອງບຣີຟເຮົາ. ສະນັ້ນ ທຸກຂໍ້ມູນທີ່ໜ້າສົງໄສຢູ່ໃນນີ້ ຈະຕ້ອງມີການຖາມ ແລະກະຊີ້ແຈງຄືນ ກ່ອນທີ່ຈະສາມາດ publish ໄດ້ເນາະ. ອັນນີ້ກໍຄືເປັນສິ່ງທີ່ຄິດວ່າມັນເປັນອັນທີ່ດີ ທີ່ວ່າຂໍ້ມູນທຸກຢ່າງທີ່ຈະເອົາມາໃສ່ນີ້ ເປັນຂໍ້ມູນທີ່ສາມາດນຳໃຊ້ໄດ້ແທ້, ເປັນຂໍ້ມູນທີ່ບໍ່ໄດ້ຂຽນອອກມາເປັນດອກໄມ້ຫັ້ນນະ. ອັນນີ້ເປັນສິ່ງທີ່ເຮົາເອງກໍດີໃຈເຊັ່ນກັນເນາະ. ແລ້ວອັນຕໍ່ໄປກໍຄື ການລຽງຂໍ້ມູນຢູ່ໃນການຂຽນ, ການປ້ອນຂໍ້ມູນ, ການລຽງຂໍ້ມູນ ແລະ ການຂຽນປະໂຫຍກນີ້ເປັນສິ່ງທີ່ສຸດທີ່ສຳຄັນອີ່ຫຼີເນາະ, ຕ້ອງໄດ້ໃສ່ໃຈເຊັ່ນກັນ. ເພາະວ່າພວກເຮົາເອງເລີຍສຳເລັດໃນໂພສ ໃນບຣີຟອັນນີ້ ກໍເນື່ອງຈາກວ່າມີຊ່ຽວຊານຈາກອາເລເຊຍທີ່ຢູ່ຫວຽດນາມ. ພວກເຮົາເອງໄດ້ຂຽນໄປແລ້ວ, ແຕ່ວ່າເວລາເຮົາຂຽນໄປ ມັນບໍ່ໄດ້ຕາມການລຽງປະໂຫຍກ, ການລຽງເນື້ອໃນເຮົາບໍ່ໄດ້ຕາມເປົ້າໝາຍ. ເພິ່ນກໍຍັງໄປມາເປັນຜູ້ອາສາຊ່ວຍພວກເຮົາ ແລະ ພວກເຮົາເອງກໍໄດ້ເຮັດຊ່ວຍກັນ. ກໍຖືວ່າບຣີຟຂອງພວກເຮົາສຳເລັດໄດ້ ກໍຍ້ອນວ່າມີທີມງານພວກເຮົາຮ່ວມກັນໃນການຊອກຫາຂໍ້ມູນປ້ອນໃສ່ກັນ ແລະ ກໍຍັງມີທີມຂອງອາເລເຊຍທີ່ເປັນເອັກສເປີດໃນການຂຽນບຣີຟນີ້ມາຊ່ວຍ. ມັນກໍເລີຍເຮັດໃຫ້ພວກເຮົາສາມາດບັນລຸຜົນໄດ້. ເຊິ່ງເວລາທີ່ເຮົາເຫັນວ່າສິ່ງທີ່ເຮົາຂຽນໄປແລ້ວເຂົາເຈົ້າປັບມາຫັ້ນນະ ມັນຄວາມໝາຍອັນດຽວກັນຢູ່ ແຕ່ວ່າປະໂຫຍກມັນຈະມີຄວາມແຕກຕ່າງຫຼາຍ. ອັນນີ້ກະເປັນສິ່ງທີ່ໜ້າຊົມເຊີຍ ແລະ ກະເປັນບົດຮຽນທີ່ເຮົາຮຽນໄດ້ຫຼາຍຈາກການເຮັດອັນນີ້ເຊັ່ນກັນ. ໂດຍ ມີຫຍັງບໍ່ເນາະ ຢາກແລກປ່ຽນອີກໃນພາບໂຕນີ້? ໂອເຄ ຂອບໃຈອ້າຍຊໍທໍຫຼາຍໆເນາະ. ກໍຖືວ່າເພິ່ນມາແຊທຣິກທີ່ວ່າເປັນຄີໃຈຄວາມຫຼັກເລີຍເນາະ ວ່າການທີ່ວ່າເຮົາຈະເຮັດບຣີຟໂຕໜຶ່ງອອກມານີ້ ມັນຕ້ອງມີການເອົາໃຈໃສ່ຕັ້ງແຕ່ເລີ່ມຕົ້ນເລີຍ ກໍຄືການຊອກ ການເຮົາເຊັດຕິ້ງຫົວຂໍ້ວ່າເຮົາຊິເຮັດອີ່ຫຍັງເນາະ. ເພາະວ່າເຮົາຈະສາມາດເອີ້ນວ່າຫຍັງ ເອີ້ນວ່າຮູ້ວ່າໃນຂໍ້ມູນນັ້ນເຮົາຈະເອົາອີ່ຫຍັງແດ່ ແລ້ວເຮົາຈະໄປບັນທຶກພາບແນວໃດໃນການທີ່ວ່າຈະເອົາມາໃສ່ໃນຂໍ້ມູນຫັ້ນ. ເພາະແນ່ນອນແລ້ວວ່າບາງກິດຈະກຳທີ່ວ່າເຮົາຈັດຕັ້ງປະຕິບັດໄປແລ້ວເນາະ ແຕ່ວ່າເຮົາບໍ່ໄດ້ຖ່າຍຮູບເອົາໃນ ບໍ່ວ່າຈະເປັນອຸປະກອນ ຫຼືວ່າຂັ້ນຕອນ ຫຼືວ່າບັນຍາກາດຕ່າງໆໄວ້ຫັ້ນນະ ມັນກໍບໍ່ສາມາດເອົາມາປະກອບສ່ວນໃນຫົວຂໍ້ທີ່ວ່າເຮົາຈະນຳໃຊ້ໄດ້ຫັ້ນ. ແລ້ວເພິ່ນກໍຍັງເວົ້າວ່າເພິ່ນກໍມີຂໍ້ດີເນາະ ກໍຄືທາງອັນອ້າຍຊໍທໍ ກຸ່ມເປົ້າໝາຍຂອງເພິ່ນກໍຄືຢູ່ແຂວງຊຽງຂວາງຄືກັນ ແລ້ວເພິ່ນກໍຢູ່ແຂວງຊຽງຂວາງຄືກັນເນາະ. ເວລາໄປຖ່າຍຮູບ ຫຼືວ່າໄປເກັບກຳຂໍ້ມູນຄືນຫັ້ນ ກໍຖືວ່າ ເອີ້ນວ່າຫຍັງ ບໍ່ໄດ້ເສຍເວລາຫຼາຍໃນການຈະເດີນທາງ. ຖ້າວ່າຄືຕົວຢ່າງພວກເຮົາຢູ່ນະຄອນຫຼວງເນາະ ແຕ່ວ່າກຸ່ມເປົ້າໝາຍຢູ່ແຂວງອື່ນນີ້ ອັນນີ້ກໍຖືວ່າເປັນສິ່ງທ້າທາຍຄືກັນເນາະ ໃນການທີ່ວ່າຈະໄປຖ່າຍເອົາຮູບຄືນຫັ້ນ. ແລະ ອີກທຣິກໜຶ່ງທີ່ວ່າລາວບອກເນາະ ກໍຄືອັນ ເວົ້າເລື່ອງດາຕ້າເນາະ. ແນ່ນອນວ່າເວລາການເກັບກຳຂໍ້ມູນນີ້ ບາງເທື່ອເຮົາບໍ່ໄດ້ໂນດໄວ້ວ່າອັນ ວ່າຂັ້ນຕອນ ຫຼືວ່າການເຮັດຫຍັງແຕ່ລະຢ່າງຫັ້ນນະ ມັນມີອັນຈຳນວນເທົ່າໃດເນາະ ປະລິມານເທົ່າໃດ ບາງເທື່ອເຮົາກໍບໍ່ໄດ້ອັນຈົດບັນທຶກໄວ້ນະ. ແຕ່ວ່າບັດເອົາມາຂຽນຂໍ້ມູນໃສ່ ເຮົາບໍ່ໃສ່ຕາມທີ່ວ່າເຮົາປະຕິບັດຕົວຈິງຫັ້ນ ມັນກໍຖືວ່າ ເອີ້ນວ່າຫຍັງ ເປັນຂໍ້ມູນທີ່ວ່າເປັນເຟກເນາະ ຄິດຕົວະວ່າເວລາຄົນທີ່ເອົາໄປໃຊ້ນີ້ ມັນກໍເປັນ ເອີ້ນວ່າຫຍັງ ມັນກໍບໍ່ໄດ້ຜົນຫັ້ນນະ. ມັນກໍຈະເປັນເອຟເຟັກມາຫາທາງອົງກອນເຮົາຄືກັນເນາະ ວ່າເຈົ້າເຮັດຜົນງານນີ້ອອກມາ ແຕ່ວ່າສິ່ງທີ່ວ່າເຮົາເຮັດອອກມາ ມັນສາມາດນຳໃຊ້ຈິງໄດ້ຫຼືບໍ່ຫັ້ນ. ອັນນີ້ກໍວ່າເປັນທຣິກທີ່ວ່າໜ້າສົນໃຈໄດ້ຫຼາຍເລີຍເນາະ ລວມໄປເຖິງຮູບພາບເຊັ່ນດຽວກັນເນາະ. ເອີ້ນວ່າຫຍັງ ກ້ອງ ຫຼືວ່າຄວາລິຕີທີ່ວ່າເຮົາຈະຖ່າຍເອົາຮູບພາບມານຳໃຊ້ຫັ້ນນະ ບາງເທື່ອມັນກໍຕ້ອງຈຳເປັນຕ້ອງໄດ້ແບບ ຕ້ອງມີພິກເຊວທີ່ວ່າມັນສູງເນາະ ເວລາເອົາມາໃສ່ຢູ່ໃນອັນບຣີຟຕ່າງໆຫັ້ນ ມັນເປັນເຈ້ຍຂະໜາດນ້ອຍເດ້ເນາະ ມັນກໍເຮັດໃຫ້ເວລາເຮົາປິ້ນມາ ຮູບອາດຈະແຕກບໍ່ ຫຼືວ່າເບິ່ງບໍ່ຄົມຊັດບໍ່ຫັ້ນ. ອັນນີ້ກໍເປັນທຣິກທີ່ວ່າໜ້າສົນໃຈຫຼາຍເນາະ ທີ່ວ່າທາງອັນອ້າຍຊໍທໍເພິ່ນມາແບ່ງປັນເນາະ. ຂອບໃຈຫຼາຍໆ ອ້າຍຊໍທໍ. ຕໍ່ໄປເນາະ ຂໍເຊີນທາງ ໂດຍ ຂໍເພີ່ມອີກໜ້ອຍໜຶ່ງເນາະ. ໂດຍ ເຊີນເລີຍອ້າຍ. ເພາະວ່າພວກເຮົາໄດ້ເຮັດຢູ່ຫຼາຍບຣີຟ ເຊິ່ງຈະມີທັງ technical leaflet ເນາະ ແລ້ວກະ brief practical brief ຂອງການເຂົ້າເຖິງການຕະຫຼາດທີ່ໄດ້ເວົ້າໄປ ແລ້ວກໍຍັງມີເຕັກນິກການປູກຜັກ ແລ້ວກໍມາຕໍ່ໃສ່ກັບເຕັກນິກການເຮັດສະໝຸນໄພໄລ່ສັດຕູພືດ ໄລ່ແມງໄມ້ຫັ້ນ. ສະນັ້ນ ສິ່ງທີ່ພວກເຮົາພົບກໍຄື ຂໍ້ມູນທີ່ເຮົາມີແມ່ນຖືວ່າເປັນສິ່ງທີ່ພວກເຮົາເອົາໄປເຜີຍແຜ່ໃຫ້ແກ່ຊຸມຊົນໄດ້. ຄືທີ່ນ້ອງສຸທິມາໄດ້ເວົ້າໄປມື້ກີ້ວ່າ ແຕ່ລະອົງກອນຈະມີເຄັດລັບ ຈະມີວິທີການ ຈະມີເຕັກນິກຂອງໃຜຂອງລາວ ແລະກະຈະເປັນຕົວຂອງຕົວລວມທີ່ສາມາດເອົາໄປນຳໃຊ້ເຜີຍແຜ່ໄດ້ແລ້ວ. ແຕ່ວ່າການທີ່ເຮົາຈະສະຫຼຸບເອົາເນື້ອໃນດັ່ງກ່າວຫັ້ນອອກມາເປັນລີຟເລັດອັນໃດໜຶ່ງທີ່ສັ້ນກະທັດຮັດ ແລະກະມີຄວາມໝາຍ ແລະໜ້າສົນໃຈ, ອັນນີ້ເປັນອັນທີ່ເຮົາໄດ້ບົດຮຽນຈາກໂຄງການນີ້ ແລະກະຈາກທີມງານຂອງອາເລເຊຍຫຼາຍເຊັ່ນກັນ ວ່າຂໍ້ມູນທີ່ພວກເຮົາມີເປັນລີຟເລັດພາສາລາວ ແລ້ວເວລາພວກເຮົາມາປ້ອນໃສ່ພາສາອັງກິດ ແລ້ວເຮົາເຮັດຕາມທີ່ພວກເຮົາເຄີຍປະຕິບັດກັນມາ ແລ້ວເວລາເຮົາມາປ້ອນໃສ່ກັບຮ່າງຕົວຂອງຕົວນີ້ນີ້ ມັນເຮັດໃຫ້ສັບສົນຜູ້ອ່ານ. ສະນັ້ນ ການທີ່ເຮົາຈະຈັບເອົາຂໍ້ມູນທີ່ເຮົາມີ ດ້ານເຕັກນິກທີ່ເຮົາມີ ທີ່ໃຊ້ໄດ້ມີປະໂຫຍດຫັ້ນນະ ມາໃສ່ຮ່າງແບບນີ້ນີ້ ເຮົາຈຳເປັນຈະຕ້ອງໄດ້ມີການສັງເກດ ແລ້ວກະມາເປັນຜູ້ອ່ານ. ເວລາທີ່ເຮົາມາຂຽນອັນນີ້ແມ່ນເຮົາຈຳເປັນຕ້ອງມາ ຫຼັງຈາກຂຽນແລ້ວ ຫຼືວ່າເວລາກ່ອນທີ່ເຮົາຈະຂຽນ ເຮົາຈະຕ້ອງສັງເກດວ່າ ຖ້າວ່າຂ້ອຍເປັນຜູ້ອ່ານ ຂ້ອຍເຂົ້າໃຈບໍ່? ແລ້ວມັນງ່າຍໃຫ້ຂ້ອຍບໍ່? ແລ້ວມັນຄືຈະເກີດມີເຕັກນິກໃນການປັບວ່າເຮົາຈະປັບແນວໃດ? ຄືເຮົາຈະເລີ່ມຈາກວ່າຫົວຂໍ້ ວິທີການເຮັດ, ການປະສົມ, ການນຳໃຊ້ ແລ້ວຜ່ານມາແມ່ນເຮົາຂຽນເປັນປະໂຫຍກຍາວໆ ເພື່ອອະທິບາຍໃຫ້ໄດ້ຄວາມ. ແຕ່ວ່າເວລາເຮົາມາເອົາເຂົ້າໃນຮ່າງໂຕນີ້ແມ່ນປະໂຫຍກຍາວໆທີ່ເຮົາຂຽນໄປຫັ້ນນະ ໄດ້ຖືກຕັດອອກ ແລ້ວໄດ້ສະຫຼຸບມາເປັນຄຳເວົ້າສັ້ນໆ ແລະ ຫຼັງຈາກທີ່ວ່າສະຫຼຸບມາແລ້ວ ແລ້ວເຮົາມາເບິ່ງ ເຮົາເຂົ້າໃຈງ່າຍກວ່າແຕ່ຕົ້ນອີກ. ອັນນີ້ກໍຄືເປັນອັນໜຶ່ງທີ່ວ່າການທີ່ເຮົາຈະຂຽນເຕັກນິກລີຟເລັດອັນນີ້ແມ່ນເຮົາຈຳເປັນຈະຕ້ອງໄດ້ເປັນຫຍັງກະ ເປັນວິຊາການທີ່ແນ່ນອນ ສາມາດສະຫຼຸບເອົາຄຳອະທິບາຍຫຼາຍໆ ມາເປັນອັນສັ້ນໆ ເປັນຂໍ້ມູນສັ້ນທີ່ມີຄວາມໝາຍໄດ້. ຊຶ່ງບັນດາທ່ານອາດຈະເຫັນຢູ່ນີ້ ຖ້າວ່າບັນດາທ່ານເຂົ້າໄປອ່ານປຶບ ແມ່ນຈະເຫັນວ່າ ໂອເຄ ສູດນີ້ແມ່ນເຮົາເຮັດອັນນີ້ ນີ້ ຈົບ ອ່ານປະມານ 2 ນາທີກໍສາມາດແລ້ວ. ແຕ່ວ່າຖ້າວ່າເຮົາໄປອ່ານໃສ່ສະບັບພາສາລາວທີ່ເຮົາມີແຕ່ຕົ້ນ ທີ່ຍັງບໍ່ໄດ້ປັບແບບນີ້ ແມ່ນອ່ານໄປໜຶ່ງເທື່ອບໍ່ເຂົ້າໃຈດີ ສອງເທື່ອຍັງຕ້ອງມາອ່ານອີກແບບນີ້. ສະນັ້ນ ຄິດວ່າແບບນີ້ສາມາດເອົາໄປໃຫ້ຊາວບ້ານໄດ້ເນາະ. ພວກເຮົາເອງກໍມີແຜນຄືກັນວ່າ ພວກເຮົາຊິພະຍາຍາມ ຖ້າວ່າມີງົບປະມານຊິເຮັດເປັນແຜ່ນໄຊໃຫຍ່ ໂປສເຕີໃຫຍ່ທີ່ສາມາດເອົາໄປຕິດໃສ່ໃຫ້ເຂົາເຈົ້າເບິ່ງງ່າຍໆເລີຍ. ເພາະວ່າເຕັກນິກອັນນີ້ຖືວ່າເຮົາສັງເກດວ່າມີຄວາມເຂົ້າໃຈງ່າຍຫຼາຍ ຫຼັງຈາກທີ່ວ່າຜ່ານຂະບວນການ QC ແລະ ການປ້ອນຂໍ້ມູນທຸກຢ່າງຕາມຮ່າງ. ຂອບໃຈ. ໂດຍ ຂອບໃຈຫຼາຍໆ ອ້າຍ ສທ. ແມ່ນລະເນາະ ເພາະວ່າແຕ່ລະອົງກອນນະ ມີອົງຄວາມຮູ້ທີ່ວ່າຫຼາກຫຼາຍແຮງທຸກຄົນ. ຖ້າວ່າຍ້ອນກັບໄປເບິ່ງເນາະ ທັງໃນເອກະສານ ຫຼືວ່າຂໍ້ມູນທີ່ວ່າເຮົາໄປເຜີຍແຜ່ໃຫ້ຊຸມຊົນຫັ້ນນະ ເຮົາກໍສາມາດເອົາມາເຮັດເປັນບົດຄັດຫຍໍ້ ເປັນລີຟເລັດສັ້ນໆ ແບບຊີ້ໄດ້. ເພາະວ່າເວລາຜູ້ທີ່ວ່າເຂົາເຈົ້າເອົາໄປນຳໃຊ້ຕົວຈິງເນາະ ເຂົາເຈົ້າອ່ານເຫັນສູດ ໂອເຄ ມີໃຊ້ຫຍັງແດ່ ປະລິມານເທົ່າໃດ ເຮົາກໍສາມາດເອົາໄປອາແດັບ ຫຼືວ່າເອົາໄປນຳໃຊ້ຢູ່ໃນສວນຄົວບໍ ຫຼືວ່າຢູ່ໃນພື້ນທີ່ຂອງຕົວເອງໄດ້. ເຊິ່ງວ່າອັນນີ້ກໍເປັນການດີອີກອັນໜຶ່ງເນາະ ອ້າຍ ສທ ເນາະ ທີ່ວ່າຂໍ້ມູນທີ່ວ່າເພິ່ນເອົາມານີ້ເປັນສູດທີ່ວ່າເພິ່ນພາຊຸມຊົນເຮັດ ແລ້ວກໍໄດ້ຜົນຈິງ ຈຶ່ງແບບຢາກເອົາມາເຜີຍແຜ່ຕໍ່ໃຫ້ພາກສ່ວນອື່ນໄດ້ສາມາດເອົາໄປນຳໃຊ້ເຊັ່ນດຽວກັນ. ເຊິ່ງວ່າທຸກຄົນກໍສາມາດໄປດາວໂຫຼດເອົາເອກະສານຂອງ ອ້າຍ ສທ ໄດ້ເລີຍເນາະ ຢູ່ Knowledge Hub ຂອງພວກເຮົາ. ປັດຈຸບັນມີທັງສະບັບທັງພາສາລາວ ແລ້ວກໍທັງພາສາອັງກິດເນາະ ທີ່ວ່າເຮົາໄດ້ມີການແປອອກມາ ເພື່ອວ່າຢາກໃຫ້ທັງ ເພາະວ່າມັນເປັນຂໍ້ມູນທີ່ດີ ຄື ອ້າຍ ສທ ເວົ້າແລ້ວ ເປັນສູດທີ່ດີ ແລ້ວຢາກໃຫ້ຜູ້ທີ່ວ່າອ່ານນີ້ໄດ້ເອົາໄປນຳໃຊ້ໄດ້ແທ້ເລີຍ. ແລ້ວຄື ອ້າຍ ສທ ວ່າເພິ່ນກໍໄດ້ມີການລິເລີ່ມກັບອາລິເຊຍເຮົາ ທັງມາເຮັດເອກະສານນີ້ເນາະ ເຊິ່ງກໍຈະເປັນອັນ ມີປັດຈຸບັນມີທັງສີ່ເອກະສານ ລວມເຖິງໜຶ່ງວິດີໂອທີ່ວ່າເພິ່ນໄດ້ມີການເຜີຍແຜ່ຢູ່ໃນເວັບໄຊຂອງພວກເຮົາຫັ້ນ. ໂອເຄ ຂອບໃຈຫຼາຍໆເດີ ອ້າຍ ສທ. ໂດຍ ຂອບໃຈ ຂອບໃຈເຊັ່ນກັນ. ໂດຍ ຂອບໃຈ. ດຽວຖ້າວ່າທຸກຄົນມີຄຳຖາມເນາະ ເຮົາຊິອັນເປີດ Q&A ຫຼັງຈາກທີ່ວ່າເອື້ອຍໄຊສົມພອນເພິ່ນນຳສະເໜີແລ້ວເນາະ. ຕໍ່ໄປເຊີນເອື້ອຍໄຊສົມພອນເລີຍ. ເຈົ້າ ສະບາຍດີ. ໄດ້ຍິນສຽງແຈ້ງບໍ່? ໂອເຄ. ໂອເຄ ໂດຍເນາະ ຊື່ໄຊສົມພອນ ຜາຍປະດິດ ຫຼືວ່າຊື່ແຂກເນາະ ເຮັດວຽກຢູ່ RDA. ກ່ອນໜ້ານີ້ເຄີຍເປັນອັນນ່າ ບອດຂອງມາເລເຊຍປະມານສອງສະໄໝ ວຽກຫຼາຍກໍເລີຍຂໍລາເນາະ. ອັນນ່າ ຂອງຂ້າພະເຈົ້າກັບຂອງ ສທ ນີ້ຊິຕ່າງກັນໜ້ອຍໜຶ່ງໃນເບື້ອງຂຽນຕົວນັ້ນ ຕົວບຣີຟນີ້ເນາະ. ເພາະວ່າຢູ່ ແຕ່ຍ້ອນໄປຕອນນັ້ນນະ ໜ້າວຽກຂອງຂ້າພະເຈົ້າຢູ່ໃນອັນນັ້ນ ບອດຂອງມາເລເຊຍຫັ້ນ ແມ່ນເຮົາຈະຕ້ອງໄດ້ຂຽນເປັນອັນນ່າ ເປັນເຄສສະຕາດີ ສະໄໝນັ້ນເອີ້ນເຄສສະຕາດີ ອັນເປັນເຄສສະຕາດີປະມານສອງສາມເຄສເນາະ ແລ້ວອັນນ່າ ບັນດາ ເຂົາເອີ້ນວ່າເທມເພດອີ່ຫຍັງກະຍັງບໍ່ທັນໄດ້ມີເນາະ ຍັງບໍ່ທັນໄດ້ມີເປັນເທມເພດຄັກແນ່ ກຳລັງພັດທະນາຢູ່ເນາະ ມັນກໍເລີຍພົບກັບຄວາມຫຍຸ້ງຍາກຄ່ອນຂ້າງຫຼາຍອັນເນາະ ແຕ່ສະໄໝທີ່ວ່າຂ້າພະເຈົ້າເຮັດຫັ້ນເນາະ ອັນນ່າ ຂ້າພະເຈົ້າໄດ້ເຮັດປະມານສອງສາມຫົວຂໍ້ ແຕ່ວ່າອັນນັ້ນ ມື້ນີ້ເພິ່ນຈະຍົກມາເວົ້າແມ່ນອັນນັ້ນ ການອັນນັ້ນ ຜະລິດແນວພັນອັນໝາກແຕງ ໄອຕິມ ໂດຍ ແຕ່ວ່າຍ້ອນກັບໄປຕອນນັ້ນເນາະ ໃນອັນຫ້ອງການ RDA ເອງ ເຮົາກະບໍ່ໄດ້ມີອັນນັ້ນຫຍັງ ໂຄງການທີ່ວ່າກ່ຽວກັບກະສິກຳຫຼາຍເນາະ ແລ້ວກະສ່ວນຫຼາຍຫັ້ນລະແມ່ນໂຄງການທີ່ວ່າຈົບໄປດົນແລ້ວ ແລ້ວບາດນີ້ຂໍ້ມູນຕ່າງໆ ມັນກະຊອກຫາຄ່ອນຂ້າງຍາກເນາະ ກໍເລີຍວ່າ ເອະ ເຮັດແນວໃດເຮົາຊິຂຽນອັນເປັນເຄສສະຕາດີແນວໃດ ເຮົາຊິເອົາຫົວຂໍ້ໃດມາຂຽນ ແລ້ວເຮົາຊິເອົາເນື້ອໃນຂໍ້ມູນຫຍັງມາແຕ່ໃສ ກໍເລີຍອັນນ່າ ຄິດເຫັນອັນນັ້ນ ອັນບ້ານສູນນາຍອຸ່ມ ທັອບຫັ້ນເນາະ ກໍເລີຍຖາມລາວ ລາວກໍອັນນັ້ນ ມີຂໍ້ມູນໃນການອັນນັ້ນ ຜະລິດເມັດພັນຫັ້ນເນາະ ອັນຈຳນວນໜຶ່ງ ແຕ່ວ່າອັນນີ້ກໍຄືວ່າຫັ້ນແຫຼະ ມັນເປັນອັນນ່າ ສິ່ງທີ່ວ່າເຮົາບໍ່ໄດ້ຄາດໝາຍໄວ້ກ່ອນວ່າເຮົາຈະຕ້ອງໄດ້ເຮັດໂຕນີ້ເນາະ ເວລາເຮົາໄປຖາມຂໍ້ມູນນຳທັອບເອງ ບາງຂໍ້ມູນກະມີເນາະ ບາງຂໍ້ມູນກະບໍ່ມີ ອີງໃສ່ອັນນ່າ ຮ່າງຂອງອັນໂຕເຄສສະຕາດີທີ່ວ່າທາງຊ່ຽວຊານຈາກອາລິເຊຍຫັ້ນນະ ເພິ່ນມາອັນນັ້ນຊ່ອຍຫັ້ນເນາະ ບາງຂໍ້ມູນກໍມີ ບາງຂໍ້ມູນກໍມີ ໂດຍສະເພາະ ຄື ສທ ເວົ້າກີ້ນີ້ ຄືໂດຍສະເພາະແມ່ນບັນດາຮູບພາບຕ່າງໆ ໃນການທີ່ວ່າຊິເອົາແຕ່ລະຂະບວນການ ແຕ່ລະຂັ້ນຕອນໃນການເຮັດຜະລິດອັນນັ້ນ ແນວພັນໝາກແຕງຫັ້ນ ແລ້ວກະໂດຍລວມທັງຂໍ້ມູນຫຍັງຕ່າງໆຫັ້ນ ມັນກະຄ່ອນຂ້າງຈະຊອກຍາກ ອັນນັ້ນ ໃນຕອນນັ້ນເນາະ ແຕ່ວ່າພວກເຮົາກໍໄດ້ພະຍາຍາມຕິດຕໍ່ຫາທັອບຫັ້ນແຫຼະຕະຫຼອດ ທັອບກໍຄືຊິລຳຄານເອື້ອຍ ເພາະວ່າບາງອັນນັ້ນ ໂຕອັນນັ້ນ ອັນຜະລິດແນວພັນໝາກແຕງທີ່ວ່າທັອບລາວເຮັດຜ່ານມາຫັ້ນ ລາວກໍເຮັດຄ່ອນຂ້າງດົນແລ້ວເນາະ ແຕ່ວ່າຫາກລາວກໍຊິມີຂໍ້ມູນບາງອັນທີ່ວ່າອັນຊັບພອດໃຫ້ເຮົາໄດ້ຫັ້ນນະ ບາງອັນ ອັນນ່າ ກໍໄດ້ນຳລາວ ແລ້ວກໍຊິໄດ້ໃຫ້ລາວແບບວ່າຂໍຄວາມຊ່ວຍເຫຼືອນຳລາວຢ່າງໃຫຍ່ຫຼວງ ໃນການໃຫ້ລາວຄິດວິທີ ບໍ່ແມ່ນອັນນ່າ ບໍ່ແມ່ນວິທີ ອັນນ່າ ຜົນໄດ້ຮັບນະ ໃນໄລຍະເວລາທີ່ລາວເກັບເມັດໝາກແຕງເບາະ ເອົາມາຊົ່ວກວ່າຊິມາຕາກຫຍັງຕາມຂະບວນການ ແລ້ວກວ່າຊິໄດ້ເມັດໝາກແຕງ ອັນນ່າ ແຫ້ງທີ່ເປັນແນວພັນໄດ້ຫັ້ນນະເນາະ ມັນກໍຕ້ອງມີຂໍ້ມູນຢ່າງລະອຽດ ຄື ສທ ເວົ້າມາທີ່ຜ່ານມາຫັ້ນເນາະ ເຊິ່ງໂຕນີ້ນີ້ແຫຼະ ກໍຕ້ອງໄດ້ຂອບໃຈທັອບຫຼາຍໆ ໃນການເອົາຂໍ້ມູນໃຫ້ເນາະ. ຫັ້ນແຫຼະ ອັນນ່າ ບາດນີ້ ອັນນັ້ນ ເວົ້າເລື່ອງ ອັນນ່າ ຂໍ້ມູນເນາະ ຄືເວົ້າເລື່ອງ ອັນນ່າ ອັນນັ້ນເປັນສິ່ງທ້າທາຍທີ່ວ່າເອື້ອຍ ອັນນັ້ນ ໄດ້ພົບເນາະ ແຕ່ວ່າອະນາຄົດຖ້າວ່າເຮົາມີເນາະ ປັດຈຸບັນນີ້ກໍຍັງກະໄຄແດ່ທີ່ວ່າທາງອາລິເຊຍເຮົາໄດ້ມີເທມເພລດຄັກແນ່ເນາະ ໃນການທີ່ວ່າໃຫ້ສະມາຊິກຂຽນ ໂຕນີ້ກະດີເລີຍແຫຼະເນາະ ເວລາສະມາຊິກຜູ້ໃດທີ່ວ່າເຂົາເຈົ້າຢາກເຮັດອັນນັ້ນ ຂຽນເປັນບຣີຟບໍ ເປັນແພຣັກຕິຄໍບຣີຟ ອີ່ຫຍັງຕ່າງໆເນາະ ເຮົາມີເທມເພລດຢູ່ແລ້ວ ເຮົາສາມາດເກັບກຳຂໍ້ມູນອີ່ຫຍັງທຸກຢ່າງຕາມເທມເພລດໂຕນັ້ນ ແມ້ກະທັ່ງຂໍ້ມູນຫຼາຍໆອັນ ການວິເຄາະຜົນໄດ້ຮັບ ແລ້ວກະຮູບພາບຕ່າງໆ ໃນແຕ່ລະຂະບວນການ ອັນນ່າ ຂຽນຫັ້ນເອົາມາໃສ່ເນາະ ກະດີເນາະ ແລະ ອີກອັນໜຶ່ງກໍຄືເວົ້າເລື່ອງ ອັນນ່າ ສທ ກໍເຄີຍ ກໍເວົ້າຜ່ານມາແລ້ວເນາະ ຄືເລື່ອງການກວດແກ້ເນາະ ໂຕນີ້ນີ້ສຳຄັນເນາະ ຄືອັນນັ້ນ RDA ເອງກໍບໍ່ໄດ້ຖະໜັດດ້ານນີ້ ແຕ່ວ່າເວລາເຮົາຂຽນ ເຮົາກໍໄດ້ເອົາໄປຜ່ານທັອບເນາະ ວ່າ ເອື້ອຍຂຽນລັກສະນະນີ້ ແນວນີ້ນີ້ ໂອເຄບໍ່ ຂໍ້ມູນຖືກຕ້ອງບໍ່ ການນຳໃຊ້ຄຳເວົ້າອີ່ຫຍັງຕ່າງໆ ໃນເບື້ອງເຕັກນິກຫັ້ນນະ ທີ່ລາວເຮັດຫັ້ນນະ ມັນຖືກຕ້ອງຕາມທີ່ວ່າລາວເຮັດຕົວຈິງບໍ່ເນາະ ຫຼັງຈາກເຮົາໃຫ້ທັອບທີ່ວ່າເປັນຜູ້ຊ່ຽວຊານເລື່ອງເຕັກນິກກວດແກ້ແລ້ວ ແລ້ວເຮົາຍັງ ເອື້ອຍໄດ້ມາແປເປັນພາສາອັງກິດ ເພື່ອທີ່ຈະມາໃຫ້ຊ່ຽວຊານທາງອາລິເຊຍຊ່ອຍ ອັນນັ້ນແມ່ນລາວບໍ່ໄດ້ກວດແກ້ເລື່ອງເຕັກນິກ ລາວຊິກວດແກ້ເລື່ອງຄຳເວົ້າ ຄື ສທ ເວົ້າມາຫັ້ນເນາະ ວ່າເວລາອ່ານແລ້ວລະ ລາວເຂົ້າໃຈບໍ່ ເພາະວ່າລາວຊິເປັນຜູ້ອ່ານໃຫ້ເຮົາເດ້ເນາະ, ລາວຊິເປັນຜູ້ຊົມເນາະ. ລາວອ່ານລາວເຂົ້າໃຈບໍ່? ອັນໃດລາວບໍ່ເຂົ້າໃຈ ມັນກໍຕ້ອງໄດ້ມາແປເນາະ. ເພາະວ່າເວລາເຮັດ ເຮົາຕ້ອງໄດ້ເຮັດ ເອື້ອຍແທນໄດ້ເຮັດເປັນສອງພາສາເນາະ, ເປັນພາສາລາວແດ່ ເປັນພາສາອັງກິດແດ່ ເພື່ອໃຫ້ອັນນັ້ນ ແປໃຫ້ຊ່ຽວຊານເຂົ້າໃຈ. ເຊິ່ງກໍຕອນນັ້ນກໍຄ່ອນຂ້າງອັນນ່າ ໃຊ້ເວລາພໍສົມຄວນ ເພາະມັນໄດ້ລົບໄປລົບມາ. ຄື ຊທ ນີ້ແມ່ນອັນ ອີ່ຫຍັງເກາະ ໄລຍະທາງອັນນັ້ນ ຈາກອັນນ່າ ຫ້ອງການກັບອັນນັ້ນ ກຸ່ມເປົ້າໝາຍມັນໃກ້ໆກັນເນາະ, ມັນບໍ່ໄດ້ເສຍເວລາຫຼາຍເນາະ. ທ່ຽວໄປທ່ຽວມາຫາກັນໄດ້. ແຕ່ວ່າເອື້ອຍນີ້ຢູ່ນະຄອນຫຼວງ ທອບພັດຢູ່ຫຼວງພະບາງ, ຊ່ຽວຊານອາລິເຊຍພັດຢູ່ລົບພຸ້ນຫັ້ນນະ. ໂອ້ ຊົ່ວເພິ່ນຊິໄປຫາກັນແຕ່ລະເທື່ອ ບໍ່ແມ່ນຂອງຂ້ອຍ ກະໃຊ້ເວລາຄ່ອນຂ້າງຫຼາຍເນາະ. ແລ້ວບັດນີ້ອັນນ່າ ສິ່ງທີ່ເອື້ອຍຢາກແນະນຳເນາະ ຖ້າວ່າສະມາຊິກ ຫຼືວ່າຜູ້ໃດທີ່ວ່າເຮັດສ່ວນຕົວອີ່ຫຍັງກະຢ່າເນາະ, ຖ້າວ່າເຮົາມີຜູ້ຮັບຜິດຊອບຫຼັກຊິດີເນາະ, ອາດຈະເປັນສອງຄົນເບາະ ຫຼືອັນນ່າ ຄືຂອງອັນນັ້ນ ຊທ ຫັ້ນແມ່ນສະມາຄົມເປັນຜູ້ຂຽນເນາະ, ແຕ່ວ່າກຸ່ມເປົ້າໝາຍເຮົາເປັນຜູ້ປະຕິບັດ, ອັນນັ້ນແມ່ນໂອເຄເລີຍແຫຼະເນາະ. ເພາະວ່າເວລາເຮົາມີກຸ່ມເປົ້າໝາຍໃນການເຂົາເຈົ້າເຮັດປະຕິບັດກິດຈະກຳນະ, ແນ່ນອນເຂົາເຈົ້າຊິບໍ່ໄດ້ມີເວລາມາຈົດບັນທຶກໃຫ້ເຮົາເນາະ, ແມ້ກະທັ່ງອົງກອນເຮົາເອງເນາະ, ບາງທີຊິມີຄົນໜຶ່ງປະຕິບັດ ແຕ່ຕ້ອງມີຄົນໜຶ່ງຮັບຜິດຊອບໃນການເອົາຂໍ້ມູນ ໃນການຂຽນຂໍ້ມູນອີ່ຫຍັງຕ່າງໆ ແຕ່ລະໄລຍະ ໄລຍະຫັ້ນນະ. ເພາະວ່າເວລາເຮົາເຮັດແລ້ວລະ ຜູ້ປະຕິບັດນະເຮັດເອງແລ້ວລະ ມັນຊິຫາໂອກາດຍາກໃນ ຂ້ອຍທັງຊິມາ ອັນ ຍົກຕົວຢ່າງເຮັດອັນນ່າ ແນວພັນໝາກແຕງເນາະ, ຂ້ອຍທັງຊິມາຂຸດໜານຜັກ ທັງຊິອັນນ່າ ມາວັດແທກ ທັງຊິຂວດໃນໝາກແຕງ ທັງຊິອີ່ຫຍັງຫັ້ນນະ. ແລ້ວໃນລະຫວ່າງນັ້ນ ເຂົາເຈົ້າຊິບໍ່ໄດ້ມີເວລາມາຄິດວ່າ ໂອ້ ຕ້ອງໄດ້ບັນທຶກໃດ໋ ຂຸດໜານຜັກມາແທກຈັກແມັດ ເອົາເຈ້ຍມາຈົດມາຫຍັງຫັ້ນນະ. ເວລາມັນກະຊິຄ່ອນຂ້າງຍາວ ແລ້ວມັນເສຍ ອັນນັ້ນ ເສຍເວລາເນາະ. ຖ້າວ່າດີແທ້ຫັ້ນແມ່ນມີອີກຜູ້ໜຶ່ງຮັບຜິດຊອບໃນການເອົາຂໍ້ມູນໃນການຂຽນຄັກແນ່ ທາງດ້ານເຕັກນິກອີ່ຫຍັງຕ່າງໆ ແລ້ວກະວິເຄາະຂໍ້ມູນຫຍັງຕ່າງໆ ຄິດວ່າມັນຊິໄວເນາະ, ມັນຊິໄວ ແລ້ວກະມັນຊິບໍ່ສັບສົນວຽກກັນ. ຜູ້ເຮັດກະເຮັດໄປເນາະ, ວິຊາການກະເຮັດໄປ, ແຕ່ວ່າຂ້ອຍຊິມາເກັບກຳຂໍ້ມູນໃຫ້ເຈົ້າ. ຂໍ້ມູນໂຕໃດຂ້ອຍບໍ່ໄດ້ ຂ້ອຍກະຖາມເຈົ້າ ຫຼືວ່າເຮັດຄວບຄູ່ກັນໄປເລີຍ. ມື້ນີ້ເດີ ຊິເຮັດໜານ ຂຸດໜານຜັກເດີນະ. ທີມທີ່ວ່າເກັບຂໍ້ມູນກໍຕ້ອງໄປແຫຼະນະ. ມື້ນີ້ເດີ ຊິອັນນ່າ ອັນນັ້ນ ຂວດແກ່ນໝາກອັນນັ້ນແຕງເດີ ຊິໄປຕາກເດີ. ກໍຕ້ອງມາຈົດບັນທຶກແຫຼະ ແກ່ນໝາກແຕງ ເອົາໝາກແຕງຫັ້ນຈັກໂລ ຂວດແລ້ວ ແລ້ວມັນໄດ້ແກ່ນຫັ້ນຈັກເມັດ ຫຼືວ່າຈັກຂີດຫຍັງຊີ້ນະ, ຕ້ອງມີຄົນຈົດບັນທຶກຄັກແນ່. ຄິດວ່າໂຕນັ້ນຫັ້ນກໍຊິເປັນອັນນ່າ ເປັນວຽກທີ່ວ່າມັນງ່າຍ ແລ້ວກະເຮັດໃຫ້ອັນນັ້ນ ເຮົາໄດ້ຂໍ້ມູນຫັ້ນຢ່າງເຕັມທີ່. ເພາະວ່າອັນນ່າ ທີ່ຜ່ານມາສ່ວນຫຼາຍອັນນັ້ນ RDA ນີ້ກະເຄີຍພົບບັນຫາຄືກັນ. ເຮົາທັງເຮັດວຽກ ແລ້ວເຮົາທັງຊິມາເກັບຂໍ້ມູນຫັ້ນນະ, ບາງເທື່ອມັນກະບໍ່ທັນ. ບາງເທື່ອ ເອົ້າ ເຮັດວຽກນີ້ແລ້ວໄປກ່ອນ ແລ້ວເຮົາຈຶ່ງຊິມາບັນທຶກຂໍ້ມູນນຳຫຼັງ. ແຕ່ວ່າດ້ວຍໄລຍະເວລາ ຫຼືວ່າອີ່ຫຍັງຫຼາຍໆອັນ ໃນ ນະ ຈຸດນັ້ນນະ ເຮົາກໍເຮັດໃຫ້ເຮົາລືມຂໍ້ມູນສຳຄັນໄປຈັ່ງຊີ້ນະ. ອັນນີ້ກໍເປັນອັນໜຶ່ງທີ່ວ່າຢາກຝາກເນາະ, ຢາກຝາກໄວ້ເວລາເຮົາຊິເຮັດອັນ ເປັນ practical brief ບໍ ຫຼືວ່າເຮັດເປັນ case study ອັນໃດອັນໜຶ່ງ. ໂດຍ ນັ້ນກໍຊິມີສ່ຳນັ້ນເນາະ ສຳລັບເອື້ອຍ. ຂອບໃຈຫຼາຍໆ. ມີແຕ່ຄັນຖ້າວ່າຜູ້ໃດມີຄຳຖາມອີ່ຫຍັງເພີ່ມເຕີມ ແລ້ວເຮົາກໍສົນທະນາກັນຕື່ມ. ແຕ່ວ່າມື້ນີ້ຂໍຊົມເຊີຍອັນທາງທີມອັນນັ້ນ ອາລິເຊຍເນາະ, ເພາະວ່າເອົາເຄສມາແມ່ນເປັນສອງເຄສທີ່ວ່າ before after ນະ. ເອື້ອຍນີ້ຊິແມ່ນແບບເປັນ before ກ່ອນທີ່ວ່າຊິອັນນ່າ ໄດ້ມີເທມເພລດຫຍັງຄັກແນ່ ເປັນແບບລຸ້ນບຸກເບີກ. ແຕ່ວ່າເຄສຂອງ ສທ ນີ້ແມ່ນຫຼັງຈາກໄດ້ມີເທມເພລດແລ້ວລະ ມັນກະຊິແບບ ມັນກະຊິງ່າຍ ມັນກະຊິເຫັນວ່າ ຄວາມຍາກກັບຄວາມງ່າຍມັນຕ່າງກັນແນວໃດ. ໂດຍ ຂອບໃຈ. ໂອເຄ ຂອບໃຈຫຼາຍໆ ແຂກ. ເຊິ່ງວ່າກໍໄດ້ທຣິກມາເພີ່ມແລ້ວເນາະ ກໍຄືການທີ່ວ່າເຮົາຈະເຮັດຂໍ້ມູນໃດໜຶ່ງ ນອກຈາກໃນຊ່ວງຂະບວນການເກັບຂໍ້ມູນແລ້ວ ກໍຕ້ອງມີການແບ່ງໜ້າທີ່ກັບທີມງານຊັດເຈນເນາະ ວ່າໃຜຊິໄປເອົາຂໍ້ມູນ ໃຜຈະເປັນຜູ້ບັນທຶກ. ເພາະວ່າຄືເຮົາເວົ້າຫັ້ນແຫຼະເນາະ ຜູ້ເຮັດກໍເຮັດໄປແລ້ວເນາະ ເຂົາເຈົ້າກໍອາດຈະເປັນຊາວບ້ານເປັນຜູ້ເຮັດ ເຂົາເຈົ້າອາດຈະບໍ່ຮູ້ກໍໄດ້ວ່າການບັນທຶກຫັ້ນຕ້ອງເຮັດແນວໃດແດ່ເນາະ. ກໍຕ້ອງມີທີມງານທີ່ວ່າໄປຊ່ວຍປະກົບ ຫຼືວ່າຊ່ວຍໃນການເກັບກຳຂໍ້ມູນຕ່າງໆຫັ້ນເນາະ. ແລ້ວກະອີກອັນໜຶ່ງ ເພາະວ່າຕອນອັນຄິດ guest speaker ຂຶ້ນມາຫັ້ນນະ ຍັງບໍ່ໄດ້ຄິດໂຕນີ້ນຳອ້າຍແຂກ. ມື້ນີ້ກໍຖືວ່າແບບເຊີໄພເລີຍ ທັງມີແຕ່ຜູ້ກ່ອນມີອັນຂະບວນການພັດທະນາ ແລ້ວກໍຜູ້ທີ່ໃນຊ່ວງພັດທະນາຫັ້ນ ກໍຖືວ່າເຮົາກໍຫາກໍອັນພັດທະນາເທມເພລດມາ ກ ກະໄດ້ໃຊ້ ເທັມເພດກະຫາກະພັດທະນາປີກາຍນີ້ເນາະ ແລ້ວກະເລີ່ມໃຊ້ມາໃນຊ່ວງທີ່ວ່າສະໂມແກນເລີ່ມຂຽນ knowledge product ນີ້ຫັ້ນ ກະຖືວ່າກະເປັນໄກທີ່ວ່າໃຫ້ຜູ້ຂຽນຫັ້ນເນາະ ຮູ້ວ່າເຮົາຈະເອົາຂໍ້ມູນໃດແດ່ມາຕື່ມໃສ່ຢູ່ໃນເທັມເພດຫັ້ນເນາະ. ແລ້ວກະຖ້າວ່າອົງກອນໃດທີ່ວ່າມີເທັມເພດຂອງຕົວເອງ ແລ້ວກະຊິສະດວກໃນການຕື່ມຂໍ້ມູນຫັ້ນ ແຕ່ວ່າຖ້າບໍ່ທັນມີເທັມເພດ ກະສາມາດນຳໃຊ້ເທັມເພດຂອງອາລິເຊຍຂອງພວກເຮົາໃນການຕື່ມຂໍ້ມູນໄດ້ເຊັ່ນດຽວກັນ. ໂອເຄເນາະ ບັດນີ້ເຮົາກໍຈະເປີດເຊັກຊັນ Q&A ແລ້ວເນາະ. ຖ້າວ່າທຸກທ່ານມີຄຳຖາມ ຫຼືວ່າ ໂອເຄ ຈຸດນີ້ນີ້ໜ້າສົນໃຈເນາະ ຢາກໃຫ້ທາງ guest speaker ພວກເຮົາແນະນຳເພີ່ມເຕີມນີ້ ກໍສາມາດເປີດໂອກາດໃຫ້ທຸກຄົນໄດ້ສົນທະນາກັນເລີຍເນາະ. ທຸກຄົນສາມາດເປີດໄມ ແລ້ວກໍສົນທະນາກັນໄດ້ເລີຍເດີ້. ໂອເຄ ທຸກຄົນ ຖ້າໃຜຢາກມີຄຳຖາມເນາະ ຫຼືວ່າຢາກປະກອບສ່ວນເພີ່ມເຕີມເນາະ ຕອນເຮົາຂຽນມາຢູ່ອົງກອນ ເຮົາຂຽນເປັນແບບນັ້ນແບບນີ້ເດີ້ ກໍສາມາດແລກປ່ຽນພວກເຮົາໄດ້ຄືກັນເດີ້. ເພາະວ່າເຫັນຊ່ວງທີມປີກາຍນີ້ທີ່ຂຽນເນາະ ບໍ່ວ່າຈະເປັນເອື້ອຍແຂກ ແລ້ວກໍ ສທ ເອງ ກໍຖືວ່າ ເອີ້ນວ່າຫຍັງ ຄຳສັບເນາະ ເອື້ອຍແຂກ ກໍຖືວ່າເປັນສິ່ງທ້າທາຍເນາະ ພາສາອັງກິດກັບພາສາລາວນີ້ ເອີ້ນວ່າຫຍັງ ຄົນລະພາສາກັບເຮົາເນາະ. ແລ້ວບັດນີ້ຄຳສັບທີ່ວ່າພາສາອັງກິດທີ່ວ່າໃຊ້ກ່ຽວກັບວຽກງານກະສິກຳນີ້ ກໍຖືວ່າມີຄວາມຫຍຸ້ງຍາກຫຼາຍ ແລ້ວກໍເຮົາກໍບໍ່ໄດ້ຄືເຮົາເວົ້າທົ່ວໄປອີກເນາະ. ກໍຖືວ່າໄດ້ຍິນທາງທີມຊ່ຽວຊານເພິ່ນວ່າ ກໍໄດ້ມີຖາມການໄກຄຳສັບໃຫ້ເນາະ ວ່າມັນຈະເປັນຈັ່ງໃດຈຶ່ງເປັນເຕັກນິກຂອງໃນກະສິກຳພວກເຮົາຫັ້ນ. ແມ່ນ ແມ້ກະທັ່ງຄຳສັບພາສາລາວເອງ ມັນກໍມີບາງຄຳທີ່ວ່າ ມັນເປັນຄຳສັບເຕັກນິກ ເຮົາຕ້ອງໃຊ້ຕົວນີ້ເດີ້ ອັນນີ້ມັນເປັນຄຳສັບເວົ້າທີ່ເຮົາເວົ້າກັນ ແຕ່ວ່າດ້ານເຕັກນິກເຮົາຕ້ອງໄດ້ໃຊ້ຕົວນີ້ ຈັ່ງຊີ້ນະ. ມັນກໍຕ້ອງໄດ້ແບບມາ double check ກັນອີກເທື່ອໜຶ່ງວ່າ ຕົວໃດຖືກບໍ່ຖືກແທ້ໆ ຕ້ອງໄດ້ຖາມຜູ້ຊ່ຽວຊານດ້ານນັ້ນແທ້ໆ ເວົ້າເລື່ອງຄຳສັບຫຍັງຕ່າງໆ. ໂອເຄ ຖ້າທຸກທ່ານມີຄຳຖາມສາມາດ ຫຼືວ່າຢາກແລກປ່ຽນກໍສາມາດໄດ້ຍົກຂຶ້ນມາເລີຍເດີ້ ຫຼືວ່າມື້ນີ້ guest speaker ເຮົາກໍມີແຕ່ຄົນເກັ່ງໆ ມາເວົ້າສູ່ຟັງ ມາແນະນຳທຣິກດີໆ ໄດ້ຂໍ້ມູນດີລະບໍ່ນໍ ຄືພາກັນງຽບແທ້? ເຂົ້າໃຈໝົດທຸກຄົນລະ. ເພາະວ່າແຕ່ລະອົງກອນທີ່ວ່າເຂົ້າມາມື້ນີ້ກໍຖືວ່າມີແຕ່ expert ເລີຍເນາະ ມີແຕ່ຜູ້ທີ່ວ່າເຄີຍເຮັດຜ່ານມາແລ້ວ ແລ້ວກໍອາດຈະມີຜະລິດຕະພັນຂອງຕົວເອງແລ້ວບໍ່ ທີ່ວ່າເຮັດຢູ່ປັດຈຸບັນຫັ້ນເນາະ. ແມ່ນ ອັນນັ້ນ ຂໍຖາມແດ່ ໂຕເທັມເພດທີ່ວ່າອັນນັ້ນເຮົາມີໄວ້ຫັ້ນນະ ແມ່ນສະມາຊິກທຸກຄົນສາມາດນຳໃຊ້ໄດ້ເລີຍເນາະ? ແມ່ນ. ແລ້ວບັດນີ້ຖ້າວ່າເຮົາຢາກໃຫ້ທາງອັນນັ້ນ ເອົາມາແຊທາງໃນອັນນ່າ ເພຈອາລິເຊຍບໍ່ ຫຼືວ່າຢູ່ໃນ Knowledge Hub ຂອງເຮົານີ້ ແມ່ນສົມມຸດວ່າເຮັດແລ້ວປຶບ ແລ້ວແມ່ນສົ່ງໃຫ້ເປ້ ຫຼືວ່າຕິກເລີຍແມ່ນບໍ່ ໃນການອັນນ່າ publish ຢູ່ໃນອັນນັ້ນ Knowledge Hub ຂອງເຮົາຫັ້ນ? ແມ່ນ ສຳລັບຜະລິດຕະພັນຄວາມຮູ້ຫັ້ນແມ່ນສົ່ງໃຫ້ພວກເຮົາກ່ອນເນາະ ແລ້ວພວກເຮົາຈະເປັນຜູ້ອັບໂຫຼດ. ສ່ວນເລື່ອງຕົວ expert ແມ່ນສາມາດລົງທະບຽນໄດ້ດ້ວຍຕົວເອງເລີຍ. ແຕ່ວ່າຕົວຜະລິດຕະພັນຄວາມຮູ້ ຄືພວກນ້ອງສົ່ງລິງໃຫ້ກ່ອນໜ້ານີ້ຫັ້ນ ກໍເພື່ອສະດວກທາງທີມງານພວກເຮົາໃນການເກັບກຳຂໍ້ມູນນຳເນາະ. ເພາະວ່າບາງທ່ານອາດຈະສົ່ງມາທາງ WhatsApp ບໍ ຂໍ້ມູນມັນອາດຈະແບບ lost ໄປຫັ້ນນະ ມັນກໍເລີຍແບບ ມັນກໍຈະເປັນສິ່ງທ້າທາຍຄືກັນ ກໍເລີຍຢາກໃຫ້ມີລິງທີ່ວ່າ document ເອກະສານໂດຍສະເພາະ. ແຕ່ຖ້າວ່າມີຫຼາຍ ຄືເອື້ອຍແຂກມີເປັນ 10 ສະບັບນີ້ ຢາກສົ່ງມາກະສາມາດສົ່ງຫານ້ອງ ຫຼືວ່າອ້າຍຕິກໂດຍຕົງກໍໄດ້ເນາະ. ໄປຄົ້ນກ່ອນ ຈັກຢູ່ໃສແດ່ບຸ ຢູ່ນຳພະນັກງານ. ເອົາມາເຜີຍແຜ່ໄດ້ເນາະ ເພື່ອວ່າເຂົາເຈົ້າຈຶ່ງຈະຮູ້ຂໍ້ມູນວ່າເຮົາເຮັດອີ່ຫຍັງແດ່ປັດຈຸບັນ. ຈັກໜ້ອຍ AI ກຳລັງມາ ກໍຊິໄດ້ເຂົ້າເຖິງຂໍ້ມູນເຮົາງ່າຍໆເດ້. ອັນນີ້ກໍເປັນຈຸດອ່ອນຂອງເຮົາຄືກັນ ເພາະວ່າເຮົາກໍບໍ່ໄດ້ມີເປັນ knowledge hub ສຳລັບຫ້ອງການ ສຳລັບອົງກອນໄວ້ ແລ້ວບັດນີ້ວຽກຫັ້ນນະ ບາງເທື່ອມັນຊິຢູ່ນຳພະນັກງານເປັນສ່ວນໃຫຍ່ນະ ມັນຊິບໍ່ໄດ້ຢູ່ເປັນສູນກາງຂອງຫ້ອງການນະ ແບບເວລາຢາກໄດ້ອັນໃດນີ້ເນາະ ຜູ້ໃດເຮັດວຽກຊ່ວງນັ້ນກໍຢູ່ນຳຜູ້ນັ້ນເດີ ຢູ່ນຳຜູ້ນີ້ເດີ ຊີ້ນະ ກໍຫັ້ນແຫຼະ ຄ່ອນຂ້າງຍາກເວລາເຮົາຊິຊອກຂໍ້ມູນ ກໍດີຄືກັນ ຄັນຖ້າວ່າເຮົາມີໂຕອັນນັ້ນ knowledge hub ໂຕນີ້ໄວ້ແລ້ວເນາະ ເຮົາກໍເອົາມາໄວ້ຢູ່ນີ້ລະ ເວລາເຮົາສາມາດຊອກຂໍ້ມູນໄດ້ຕະຫຼອດເວລາ. ແມ່ນໆ ພວກເຮົາຍິນດີ ເພາະວ່າອ້າຍຕິກກໍໄດ້ປະສານງານຫາທີມຜ່າຕັດແກ້ວເນາະ ທີ່ວ່າເຂົາເຈົ້າຈະໄດ້ປິດຂອງເຂົາເຈົ້າໄປເນາະ ເຂົາເຈົ້າກໍສົນໃຈຢາກເອົາມາວາງຢູ່ຂອງພວກເຮົາຄືກັນ ເພາະວ່າເຂົາເຈົ້າກໍມີຂໍ້ມູນໜ້າສົນໃຈ. ຕອບເຂົາໜ້ອຍ. ໂດຍ ຄົນຍົກມື. ໂດຍ ມີທັງຜູ້ຍົກມື ເຊີນເລີຍເດີ ຜູ້ຍົກມື. ໂດຍ ເຊີນເລີຍອ້າຍ. ມານັ່ງ ເອົາໄດ້ຍົກມື ເຮົາຕອບ. ບໍ່ ມັນຈະວ່າໄດ້ຍິນສຽງແຈ້ງບໍ່? ໂດຍ ໂອເຄ ເພື່ອຄວາມສະດວກເນາະ ຕອນນີ້ມີທັງຜູ້ຍົກມື ແລະ ມີຜູ້ເປີດສຽງເນາະ ດຽວນ້ອງຂໍອະນຸຍາດໃຫ້ອ້າຍຜູ້ຍົກມືເປັນຜູ້ຖາມກ່ອນເລີຍເນາະ ເຊີນເລີຍເຈົ້າ. ໂອເຄ ຂອບໃຈ ຂອບໃຈ ຖືວ່າເປັນໂອກາດດີທີ່ທາງອົງການ ມະນຸດສະທຳກໍໄດ້ມີໂອກາດເຂົ້າຮ່ວມເນາະ. ສິ່ງທີ່ສຳຄັນຢູ່ໃນຫັ້ນກໍຄື ໄດ້ຮຽນຮູ້ຈາກທີມງານວ່າ ເຮົາມີແພລດຟອມແບບນີ້ ແລ້ວກໍມີແຫຼ່ງຂໍ້ມູນທີ່ວ່າສາມາດນຳໄປໃຊ້ ແລ້ວກໍປະຕິບັດໄດ້ໃນວຽກງານ ໂດຍສະເພາະແມ່ນກ່ຽວຂ້ອງເນາະ ບັນດາຫົວຂໍ້ທີ່ກ່ຽວຂ້ອງຫັ້ນ. ອັນທີ່ຢາກປຶກສານຳກໍຄື ບັນດາເອກະສານຫັ້ນແມ່ນຖືວ່າໄດ້ຮັບການອະນຸມັດຈາກພາກສ່ວນທີ່ກ່ຽວຂ້ອງຮຽບຮ້ອຍເນາະ ຫຼືວ່າເພິ່ນມີສ່ວນເຂົ້າມາ ມີຄວາມໝາຍວ່າ ຂໍ້ແນະນຳ ແລ້ວກໍມີການແນະນຳໃຫ້ສາມາດເອົາໄປເຜີຍແຜ່ເປັນລັກສະນະແບບນີ້. ໃນອັນນີ້ແມ່ນເພື່ອຖາມກໍລະນີທີ່ວ່າເຮົາເອົາໄປນຳໃຊ້ວ່າ ມັນມີອີ່ຫຍັງທີ່ອາດຈະເກີດມີຂໍ້ຜິດພາດ ຫຼືວ່ານຳໃຊ້ແບບບໍ່ຕົງຕາມຂໍ້ແນະນຳ ແລ້ວມັນເກີດມີຂໍ້ເສຍເກີດຂຶ້ນ ແລະອາດຈະກໍລະນີບັງເອີນພັດມີຄູ່ຮ່ວມງານເຂົ້າໄປເຂົ້າຮ່ວມນຳຫັ້ນນະ ແລ້ວເພິ່ນກໍມີຄຳຖາມວ່າ ເຄື່ອງມືນີ້ເອົາມາຈາກໃສ ປະມານນີ້ ແລ້ວເຮົາກໍຈຳເປັນຕ້ອງໄດ້ອາດຈະຢາກທຳຄວາມເຂົ້າໃຈຕື່ມວ່າ ໃນບັນດາເຄື່ອງມືເອກະສານທີ່ເຮົາມີຢູ່ໃນນີ້ ຖືວ່ານຳໃຊ້ໄດ້ໂດຍປອດໄພບໍ່ ຫຼືວ່າຍັງມີຂໍ້ແນະນຳວ່າ ຢາກໃຫ້ເປັນການຮຽນຮູ້ໄປກ່ອນປະມານນີ້ບໍ່ ຫຼືວ່າມີຂໍ້ແນະນຳແນວໃດຕື່ມ ເພາະວ່າເຫັນວ່າມີຫຼາຍອັນທີ່ມັນເປັນປະໂຫຍດ ແລ້ວກໍເຮົາກໍມີບາງ ໂດຍສະເພາະແມ່ນຄູ່ມືທີ່ນຳໃຊ້ສຳລັບກະສິກຳນີ້ ມີຫຼາຍອັນທີ່ວ່າເຮົາສາມາດເອົາໄປນຳໃຊ້ແລ້ວກໍເອົາໄປໃຫ້ຊຸມຊົນເຂົາເຈົ້າປະຕິບັດໄດ້ຫັ້ນນະ. ແຕ່ວ່າຢາກທຳຄວາມເຂົ້າໃຈຕື່ມວ່າ ບາງອັນຫັ້ນ ຫຼືວ່າໃນຂະບວນການຢືນຢັນ ຫຼືວ່າຢັ້ງຢືນຂໍ້ມູນຕ່າງໆ ໃຫ້ເຮົາໄດ້ ໂອເຄ ຮັບການອະນຸມັດຮຽບຮ້ອຍເນາະ. ໂດຍ ຂອບໃຈຫຼາຍໆອ້າຍ ເພາະວ່າອັນນີ້ ຂອບໃຈຫຼາຍໆເນາະ ສຳລັບຄຳຖາມເນາະ ເພາະວ່າເວັບໄຊຂອງເຮົາກໍເປັນ ເອີ້ນວ່າເປັນນ້ອງໃໝ່ເນາະ ໃນການທີ່ວ່າມາເຜີຍແຜ່ກ່ຽວກັບເລື່ອງນິເວດກະສິກຳເນາະ ແລະຄຳຖາມຂອງອ້າຍກໍຄືອາດຈະຄອນເຊີນເລື່ອງທາງດ້ານເຄຣດິດບໍ່ ຫຼືວ່າເລື່ອງຂໍ້ມູນ ເອກະສານທີ່ວ່າພວກເຮົາເອົາມາອັບໂຫຼດເນາະ. ສຳລັບເອກະສານທີ່ວ່າພວກເຮົາເອົາມາອັບໂຫຼດໃນເວັບໄຊເນາະ ແມ່ນຈະເປັນເອກະສານທີ່ວ່າໄດ້ຮັບການຣີວິວທັງໝົດເລີຍ ຫຼືວ່າເອກະສານທີ່ຜ່ານການກວດສອບຂອງຜູ້ຊ່ຽວຊານໃນເອກະສານທີ່ວ່າເຮົາຊິມາອັບໂຫຼດລົງຫັ້ນເນາະ. ແລະເຮົາກໍຈະມີ ເອີ້ນວ່າຫຍັງ ຂະບວນການກ່ອນທີ່ວ່າຈະອັບໂຫຼດໃນເອກະສານເນາະ. ຄືຕົວຢ່າງ ຄືສະມາຊິກພວກເຮົາທີ່ວ່າເປັນຜູ້ສົນໃຈຢາກໃຫ້ພວກເຮົາໂປຣໂມດເອກະສານ ຫຼືວ່າວາງຂໍ້ມູນຕ່າງໆຫັ້ນເນາະ ແມ່ນພວກເຮົາຈະມີທີມງານທີ່ວ່າເປັນ Knowledge Hub ຂອງປະຈຳປະເທດເນາະ. ເຊິ່ງວ່າອາລິເຊຍເຮົາຈະມີ Knowledge Hub Knowledge Coordinator ຜູ້ປະສານງານດ້ານຄວາມຮູ້ຫັ້ນ ຈະເປັນຜູ້ກວດເອກະສານທັງໝົດກ່ອນເນາະ ສຳລັບພາສາລາວ. ຫຼັງຈາກນັ້ນເພິ່ນຈະໄດ້ໄປກະອັບໂຫຼດລົງເວັບໄຊ ກໍຈະມີທາງ Regional ເນາະ ຂອງລະດັບພາກພື້ນ ເພິ່ນຈະມາຣີວິວເອກະສານທັງໝົດອີກຄັ້ງວ່າເປັນແບບໃດ ເໝາະສົມກັບແພລດຟອມຂອງພວກເຮົາລະບໍ່ ເໝາະສົມກັບກຸ່ມເປົ້າໝາຍລະບໍ່ ທີ່ວ່າພວກເຮົາຈະເອົາລົງໄປແຕ່ລະຄັ້ງຫັ້ນເນາະ. ແນ່ນອນວ່າໝັ້ນໃຈໄດ້ເລີຍວ່າເອກະສານທີ່ວ່າດາວໂຫຼດ ຫຼືວ່າເອົາໄປເຜີຍແຜ່ຕໍ່ນີ້ ແມ່ນຜ່ານການກວດສອບຈາກທີມງານຂອງພວກເຮົາທັງໝົດ ກ່ອນທີ່ວ່າຈະເຜີຍແຜ່ລົງໃນເວັບໄຊເຈົ້າ. ເຈົ້າ ຂອບໃຈ ຂອບໃຈ. ອັນທີ່ຖາມຫັ້ນກໍເພື່ອວ່າ ກໍລະນີເຮົາມີເອກະສານທີ່ຢາກເອົາລົງບໍ່ ປະມານນີ້ນະ ແຕ່ວ່າເຮົາພັດເປັນຜູ້ສ້າງເອງໃນກໍລະນີໃນເລື່ອງຂອງອີງຕາມຄວາມຖະໜັດຂອງຕົວເອງຫັ້ນ ແລ້ວໄປເຜີຍແຜ່ເຂົ້າໃນແພລດຟອມຂອງເຮົານີ້ ແລ້ວມີທີມງານທີ່ຈະໄປກວດສອບກ່ອນທີ່ເພິ່ນຈະອະນຸມັດໃຫ້ໂພສບໍ່ ຫຼືວ່າເອກະສານຫັ້ນຕ້ອງໄດ້ແຊໃຫ້ທີມງານກວດກ່ອນ ແລ້ວຈຶ່ງຂຶ້ນໂພສເອງ? ໂດຍ ສຳລັບເອກະສານແມ່ນຕ້ອງສົ່ງໃຫ້ທາງທີມງານຂອງພວກເຮົາກ່ອນເນາະ. ຄືຕົວຢ່າງ ຄືປັດຈຸບັນນີ້ສາມາດສົ່ງໃຫ້ນ້ອງກ່ອນໄດ້ເລີຍເນາະ ຢູ່ໃນເວັບໄຊ ເຂົາສາມາດ ສຳລັບຊ່ອງທາງການຕິດຕໍ່ຫັ້ນ ສາມາດເບິ່ງຢູ່ໃນເວັບໄຊຂອງອາລິເຊຍໄດ້ເລີຍ ສຳລັບຜູ້ປະສານງານສຳລັບປະເທດລາວເນາະ ກໍຈະມີທາງນ້ອງເອງ ຫຼືວ່າທາງໄອຕິກເນາະ ຫຼືວ່າທາງ Knowledge Hub ທີ່ວ່າເພິ່ນຈະມາສານຕໍ່ໂຕໃໝ່ນີ້ເນາະ ກໍສາມາດເຂົ້າໄປຕິດຕໍ່ຫາ ໄປເອົາຄອນແທັກຢູ່ຫັ້ນໄດ້ເລີຍ ຫຼືວ່າຖ້າສະດວກທາງ WhatsApp ກໍສາມາດສົ່ງຫານ້ອງທາງ WhatsApp ໄດ້ເລີຍເນາະ ສາມາດຕອບໄດ້ ຫຼືວ່າຈະຣີວິວເອກະສານກ່ອນທີ່ວ່າພວກເຮົາຈະອັບໂຫຼດລົງໄປຫັ້ນ. ເຈົ້າ ຂອບໃຈ ຂອບໃຈຫຼາຍເນາະ ຂອບໃຈ ໂດຍ ຂອບໃຈຫຼາຍໆ ອ້າຍ. ຖ້າວ່າມີເອກະສານຢາກເຜີຍແຜ່ ສາມາດ ດຽວນ້ອງຈະຕິດຕໍ່ຫາກໍໄດ້ເນາະ ຫຼືວ່າຖ້າວ່າ ດຽວນ້ອງຈະຕິດຕໍ່ຫາເນາະ ເພື່ອວ່າຈະໄດ້ສັງລວມຂໍ້ມູນ ຖ້າວ່າອ້າຍມີເອກະສານທີ່ວ່າຢາກເຜີຍແຜ່ຫັ້ນ. ເຈົ້າ ແຕ່ຈັ່ງໃດກໍຢູ່ໃນຂັ້ນຕອນກະກຽມແລ້ວ. ໂດຍ ກໍຄິດວ່າ ໃນເມື່ອມັນມີແພລດຟອມແບ່ງປັນແລ້ວ ເປັນຫຍັງເຮົາບໍ່ໃຊ້ໃຫ້ມັນເປັນປະໂຫຍດນະ ກໍເລີຍ ໂດຍ ຄິດວ່າ ຄັນແນວໃດກໍຕາມ ຍັງຢູ່ໃນຂັ້ນຕອນວ່າເຮົາ ວັນນີ້ເຮົາເຮັດແລ້ວ ເຮົາສະຫຼຸບ ເຮົາສັງລວມ ຫຼືວ່າຜ່ານແລ້ວ ເຮົາເຮັດແນວໃດເພື່ອໃຫ້ຫຼາຍຄົນໄດ້ໃຊ້ນຳກັນ ປະມານນີ້ຄື. ໂດຍ ໂດຍ ຍິນດີຫຼາຍໆ ອ້າຍ ຖ້າວ່າສຳເລັດແລ້ວສາມາດແບ່ງປັນໄດ້ເລີຍເຈົ້າ. ເຈົ້າ ເຈົ້າ ຂອບໃຈຄັບ. ໂອເຄ ສຳລັບ ເມື່ອກີ້ນີ້ນ້ອງໄດ້ເຫັນຜູ້ໜຶ່ງເປີດໄມ ບໍ່ແນ່ໃຈວ່າມີຄຳຖາມ ຫຼືວ່າຢາກປະກອບສ່ວນຫຍັງເພີ່ມເຕີມບໍ່ເຈົ້າ? ບໍ່ແນ່ໃຈວ່າຜູ້ເປີດໄມເມື່ອກີ້ນີ້ເພິ່ນຍັງຢູ່ບໍ່ເນາະ ເພາະວ່ານ້ອງບໍ່ທັນໄດ້ຖາມຊື່. ສຳລັບເອື້ອຍແຂກຖາມວ່າ ເອກະສານທີ່ວ່າຈະເຜີຍແຜ່ນີ້ ກ່ຽວກັບແຕ່ນິເວດກະສິກຳບໍ່ ຫຼືວ່າຂໍ້ມູນອື່ນກໍໄດ້? ສຳລັບຂໍ້ມູນອື່ນແມ່ນສາມາດເຜີຍແຜ່ໄດ້ເດີເອື້ອຍແຂກ ເຊິ່ງວ່າອາດຈະເປັນກ່ຽວກັບ ເອີ້ນວ່າຫຍັງ ທີ່ເຮົາເວົ້າແບບກ່ຽວກັບບົດຄົ້ນຄວ້າຕ່າງໆ ເລື່ອງດິນ ເລື່ອງນ້ຳ ເລື່ອງປັດໄຈໃນການເຮັດກະສິກຳຫັ້ນ ກໍສາມາດອັບໂຫຼດໄດ້ເຊັ່ນດຽວກັນ. ເພາະວ່າຖ້າວ່າເປັນນິເວດກະສິກຳແທ້ໆ ມັນກໍມີຫຼາກຫຼາຍອົງປະກອບຫັ້ນເນາະ ກ່ອນວ່າມັນຊິເປັນນິເວດກະສິກຳຫັ້ນນະ. ສຳລັບເອກະສານທີ່ກ່ຽວຂ້ອງກັບກະສິກຳນີ້ ສາມາດອັບໂຫຼດໄດ້ເລີຍ. ໂອເຄ ມີຄຳຖາມຫຍັງເພີ່ມເຕີມບໍ່ເຈົ້າ ກ່ອນທີ່ວ່າເຮົາຈະໄປຣີແຄັບໃນການສົນທະນານຳກັນມື້ນີ້ເນາະ? ຖືວ່າເມື່ອກີ້ນີ້ນ້ອງ ຕອນເລີ່ມຕົ້ນເຮົາມີຄົນເຂົ້າມາຟັງນຳກັນ 20 ປາຍຄົນ ປັດຈຸບັນກໍຍັງ 20 ປາຍຄົນຄືເກົ່າ. ຖືວ່າຄົນທີ່ເຂົ້າມາຟັງມື້ນີ້ໃຫ້ຄວາມສົນໃຈໃນຫົວຂໍ້ນີ້ຫຼາຍເນາະ ຈຶ່ງຢູ່ນຳກັນແຕ່ຕົ້ນຈົນຈົບເລີຍ. ເປ້ ອ້າຍຂໍປະກອບເພີ່ມເຕີມໜ້ອຍໜຶ່ງເນາະ. ໂດຍ ເຊີນເລີຍ. ສຳລັບອັນ ບາງຄົນອາດຈະມີເອກະສານທີ່ເກັບໄວ້ໃນຄອມພິວເຕີເນາະ ຖ້າຫາກບໍ່ໝັ້ນໃຈວ່າເອກະສານດັ່ງກ່າວ ອັນ ສາມາດອັບໂຫຼດໄປຍັງເວັບໄຊພວກເຮົາໄດ້ບໍ່ ກໍສາມາດສົ່ງໃຫ້ທີມງານເຮົາກວດກ່ອນກໍໄດ້ເນາະ ສົ່ງມາປຶກສາທີມງານເຮົາກ່ອນກໍໄດ້. ສົ່ງມາແລ້ວເຮົາຊິຣີວິວຮ່ວມກັນ ແລ້ວກໍເບິ່ງເນາະວ່າເອກະສານຕົວໃດສາມາດອັບໂຫຼດໄດ້ ເຮົາກໍຊິອັບ ເພາະວ່າສ່ວນຫຼາຍການອັບໂຫຼດເອກະສານຢູ່ໃນ Knowledge Hub ນັ້ນຈະແມ່ນທີມງານເຮົາເປັນຫຼັກ ເພາະວ່າອັນທາງບຸກຄົນນອກຫັ້ນຍັງບໍ່ທັນມີ user ເນາະ ເຮົາບໍ່ໄດ້ເປີດ user ໃຫ້ຄົນອື່ນອັບໄດ້ເທື່ອ. ດັ່ງນັ້ນ ສ່ວນຫຼາຍເອກະສານ ທຸກເອກະສານທີ່ຈະອັບໂຫຼດຫັ້ນ ຈະຕ້ອງໄດ້ຜ່ານອັນທີມງານເຮົາຣີວິວກ່ອນເນາະ. ບັດນີ້ສຳລັບອັນອົງກອນໃດ ຫຼື ບຸກຄົນໃດທີ່ສົນໃຈຢາກເຮັດອັນ Knowledge Product ຄືທາງອ້າຍ ສທ ກັບເອື້ອຍແຂກເຮັດຜ່ານມາຫັ້ນເນາະ ແຕ່ບໍ່ຮູ້ວ່າຊິເລີ່ມຈັ່ງໃດ ກໍສາມາດ ຖ້າຫາກທ່ານຄິດວ່າທ່ານມີຂໍ້ມູນຄົບຖ້ວນແລ້ວ ຫຼື ມີອັນແບບອັນ ເຂົາເອີ້ນແບບຂຽນເປັນແບບເຕັກນິກທຳມະດາແລ້ວ ແຕ່ຢາກຈັດໃຫ້ມັນງາມ ເປັນແບບເຕັກນິກແບບສັ້ນກະທັດຮັດ ແບບທີ່ທາງອ້າຍ ສທ ເຮັດຜ່ານມາຫັ້ນ ກໍສາມາດຕິດຕໍ່ປະສານງານກັບທີມງານພວກເຮົາ ແລ້ວເຮົາກໍສາມາດເຮັດວຽກຮ່ວມກັນໄດ້ເນາະ. ໂຕນີ້ສາມາດເຮັດແບບຈັດຢູ່ໃນເທັມເພດງາມໆ ເພື່ອເອົາໄປໃຊ້ຕໍ່ໄດ້ນີ້ ກໍພວກເຮົາຍິນດີເນາະ. ມີແຕ່ຕິດຕໍ່ຜ່ານທາງຊຸຕິມານີ້ກໍໄດ້ ເພື່ອເຮົາສາມາດລົມກັນວ່າຂັ້ນຕອນຕໍ່ໄປເຮົາຈະເຮັດຈັ່ງໃດຈັ່ງໃດເນາະ. ເຈົ້າ. ອ້າຍຕິກຊ່ວຍຕອບຄຳຖາມອີກໜຶ່ງຄອມເມັນເລີຍ ທີ່ວ່າເພິ່ນຖາມມາເນາະວ່າ ຂໍ້ມູນກ່ຽວກັບຫັດຖະກຳນີ້ສາມາດເຜີຍແຜ່ໄດ້ບໍ່? ຢາກໃຫ້ເອື້ອຍອັນເປີດໄມເວົ້າກໍໄດ້ເນາະວ່າ ຫັດຖະກຳນີ້ເປັນແບບໃດເນາະ ເປັນແບບໃດ ເພື່ອວ່າເຮົາຈະໄດ້ເຫັນພາບນຳກັນເພີ່ມເຕີມ. ເພິ່ນຊື່ວ່າ ພິງກີ້ເນາະ ຫຼືວ່າອ້າຍຕິກຕອບຄຳຖາມໂຕນີ້ເລີຍກໍໄດ້. ເຈົ້າ, ສຳລັບເອກະສານອື່ນໆເນາະ ທີ່ບໍ່ກ່ຽວຂ້ອງກັບນິເວດກະສິກຳນີ້ ເຮົາກໍອາດສາມາດສົ່ງມາ ຄືວ່າແລ້ວ ສາມາດສົ່ງມາໃຫ້ທີມງານເຮົາຣີວິວຮ່ວມກັນເບິ່ງເນາະ. ແມ່ນຢູ່ ມັນອາດຈະບໍ່ກ່ຽວຂ້ອງກະສິກຳ ຫຼື ນິເວດກະສິກຳໂດຍກົງກໍໄດ້. ພວກເຮົາອາດສາມາດເພີ່ມເຊັກຊັນເຂົ້າມາກໍໄດ້ ຢູ່ໃນອັນ Knowledge Hub ວ່າ ເປັນເອກະສານ knowledge product ອື່ນໆຊີ້ເນາະ ເປັນ knowledge product ທົ່ວໄປບໍ່ ຈັ່ງຊີ້ກະອາດຈະສົ່ງມາເບິ່ງກໍໄດ້ ທີມງານຂອງເຮົາສາມາດ adapt ຫຼືບໍ່ ປັບໃຊ້ໄດ້ຢູ່ໂຕນີ້ເນາະ. ມີແຕ່ລອງແຊມາຫາທີມງານເຮົາກ່ອນເນາະ ໂຕນີ້ເນາະ. ກໍຈະໄດ້ເຫັນພາບນຳກັນເນາະ ວ່າເປັນລັກສະນະແບບໃດສຳລັບເນື້ອໃນຕ່າງໆຫັ້ນ. ແມ່ນໆ. ມີທ່ານອື່ນເພີ່ມອີກບໍ່ເຈົ້າ? ເອື້ອຍແຂກຍົກມື. ໂດຍ ອັນນັ້ນທີ່ເວົ້າຖາມເມື່ອກີ້ນີ້ຫັ້ນເນາະ ຄືຕົວຢ່າງເຊັ່ນແບບເປັນຄູ່ມື ຫຼືວ່າເປັນຄູ່ມືໃນການຈັດກອງປະຊຸມບໍ່ ຫຼືວ່າເປັນຄູ່ມືໃນການເຮັດກິດຈະກຳໃດໜຶ່ງບໍ່ ຈັ່ງຊີ້ນີ້ນະ ເຊິ່ງມັນສາມາດເອົາໄປປັບໃຊ້ກັບຫຼາຍໆຂົງເຂດການເຮັດວຽກໄດ້ ຈັ່ງຊີ້ນະ. ຕົວຢ່າງທີ່ວ່າເຮົາ ອັນນ່າ ເຄີຍເຮັດເປັນ ເຂົາເອີ້ນຫຍັງ ເປັນຄູ່ມືໃນການເຮັດ photo voice ຈັ່ງຊີ້ນະ. ວ່າ ອັນ ເຮົານຳໃຊ້ photo voice ຫັ້ນມາເຮັດ ອັນນັ້ນ ໂຄງການກ່ຽວກັບການ ອັນ ສ້າງຄວາມອາດສາມາດໃຫ້ແມ່ຍິງ ຫຼືວ່າເວົ້າເລື່ອງບົດບາດຍິງຊາຍນະ ແຕ່ທັງນີ້ທັງນັ້ນມັນກໍສາມາດເອົາມາປັບໃຊ້ເຂົ້າໃນວຽກກະສິກຳກໍໄດ້ ວຽກງານ ອັນ ການປ່ຽນແປງດິນຟ້າອາກາດກໍໄດ້ ຈັ່ງຊີ້ນະ. ອັນນະ ແຕ່ມັນສາມາດນຳໃຊ້ໄດ້ຫຼາຍໆຂົງເຂດການເຮັດວຽກນະ. ກໍເລີຍວ່າ ເຮົາສາມາດເອົາມາແຊຢູ່ໃນ Knowledge Hub ຂອງ Alicia ນີ້ໄດ້ບໍ່ ຊີ້ນະ. ເຈົ້າ ຄິດວ່າເອກະສານເປັນບັນດາຫົວຄູ່ມືນີ້ ຄິດວ່າແຊໄດ້ ເພາະວ່າມັນກໍເປັນ ອັນ ເປັນ knowledge product ຊະນິດໜຶ່ງຊີ້ນະ. ເຮົາຄິດວ່າອັບໂຫຼດໄດ້ຢູ່ໂຕນີ້ ເພາະວ່າຢູ່ໃນກຸ່ມໝວດໝູ່ເຮົາກໍມີແບ່ງເປັນອັນພວກ ອັນ ເປັນອັນພວກ knowledge product ກ່ຽວຂ້ອງກັບ climate change ບໍ່ ປະມານນີ້ແຫຼະ ເຮົາສາມາດເອົາມາອັບໂຫຼດໄດ້. ໂອເຄ ໂອເຄ ຂອບໃຈ. ດຽວຊິທາງ ອັນນ່າ ອັນຜູ້ຮັບຜິດຊອບໂຕ Photo Voice ນີ້ເບິ່ງກ່ອນວ່າ ເພິ່ນມີຂໍ້ມູນຄົບຖ້ວນ ແລ້ວຂະເຈົ້າມີຄູ່ມື ຄິດວ່າຂະເຈົ້າເຮັດເປັນຄູ່ມືຄັກແນ່ຫັ້ນນະ. ຄັນຖ້າວ່າມັນແບບສຳເລັດແລ້ວ ບາງທີເຮົາສາມາດເອົາໄປວາງຢູ່ໃນ ອັນນ່າ ອັນເວັບໄຊຂອງ Alicia ເຮົາໄດ້ເລີຍຈັ່ງຊີ້ນະ ມັນກໍ ກໍຄ່ອນເປັນສິ່ງໃຫ້ຫຼາຍອົງກອນ. ໂດຍ ສາມາດ ອັນ ຣີວິວ ແລ້ວກໍສົ່ງມາໃຫ້ໄດ້ເລີຍ ແຂກ. ໂອເຄ ຂອບໃຈ. ໂອເຄ ໂດຍ ເຊີນເລີຍອ້າຍ. ໂຄງການເຮົານີ້ມັນສະໜັບສະໜູນ ຄວາມໝາຍວ່າເວັບໄຊເຮົານີ້ ອັນແນ່ນອນມັນເປັນການລົງທະບຽນ ແລ້ວກໍຄ່າ ຫຍັງເກາະ ອັນ ໂດເມນປະມານນີ້ເນາະ. ແລ້ວໂຄງການທີ່ເຮົາດຳເນີນເວັບໄຊ ຫຼືວ່າລວບລວມເອກະສານຂໍ້ມູນບົດຮຽນຕ່າງໆຫັ້ນ ມັນຈະມີການດຳເນີນລັກສະນະ ເຮົາໄດ້ຮັບໂອກາດຟຣີບໍ່ ໃນການທີ່ຈະເປີດເວັບໄຊນີ້ອອກຕະຫຼອດໄປບໍ່ ຫຼືວ່າມັນຈະມີເປັນໄລຍະ ອັນ ຄ້າຍໆວ່າ ມັນກໍເປັນໂຄງການໄລຍະໜຶ່ງຫັ້ນນະ. ແລ້ວເຮົາກໍເປັນຫ່ວງວ່າ ຂໍ້ມູນທີ່ມີຢູ່ໃນນີ້ເປັນປະໂຫຍດຫຼາຍ ແຕ່ຖ້າວ່າເປັນຊ່ວງໄລຍະຊື່ໆນະ ເຮົາອາດຈະຊ່ວຍກັນຜັກດັນໃຫ້ມັນມີອາຍຸຍາວຂຶ້ນຕື່ມຕໍ່ໄປໄດ້ບໍ່ ປະມານນີ້. ນີ້ມັນການ ອາດຈະເປີດຄຳຖາມ ໂດຍ ແລະ ການປຶກສາກັນຊື່ໆເນາະ. ໂດຍ ເຈົ້າ ເປັນຄຳຖາມທີ່ດີຫຼາຍເນາະ ໂຕນີ້ເນາະ. ກໍຄື ອັນ ນີ້ແຫຼະ ທີ່ເຮົາເປີດເວັບໄຊມາ ພວກເຮົາພະຍາຍາມ ຄ້າຍໆແບບ ເປັນຄືເຮົາຕັ້ງຊື່ວ່າ Library ແຫຼະ ກໍຄືຫ້ອງສະໝຸດນີ້ ເປັນຫ້ອງສະໝຸດອອນລາຍເນາະ. ເຮົາຢາກພະຍາຍາມໃຫ້ຫຼາຍໆອົງກອນທີ່ຜະລິດ ອັນ ສ້າງ ອັນ ຜະລິດຕະພັນຄວາມຮູ້ມາແລ້ວ ແຕ່ບໍ່ມີບ່ອນເອົາໄປໄວ້ເນາະ. ເພາະວ່າຫຼາຍໆສະມາຄົມຢູ່ໃນລາວເຮົາກໍຍັງບໍ່ທັນມີເວັບໄຊເປັນຂອງຕົວເອງ ດັ່ງນັ້ນເຮົາກໍເລີຍເຮັດໂຕ ອັນ Knowledge Hub ນີ້ຂຶ້ນມາ ເພື່ອເປັນບ່ອນລວບລວມເອກະສານມາໄວ້ເນາະ. ສຳລັບອັນທີ່ຖາມວ່າ ອັນ ມັນຊິຢູ່ໄດ້ຕະຫຼອດໄປບໍ່ ກໍຄື ນະປັດຈຸບັນນີ້ເນາະ ເວັບໄຊຂອງເຮົາ Knowledge Hub ຂອງພວກເຮົານີ້ ກໍຄືເຮົາວາງແຜນໄວ້ 10 ປີ ເຮົາຊື້ຄ້າຍໆແບບເຮົາເຊົ່າພື້ນທີ່ ເຮົາມີວາງງົບປະມານສຳລັບເຊົ່າພື້ນທີ່ນີ້ 10 ປີເນາະ. ຄິດວ່າມັນພາຍໃນ 10 ປີຕໍ່ໜ້າໄປນີ້ກໍຍັງອອນລາຍຢູ່ເນາະ ແຕ່ຫຼັງຈາກ 10 ປີຕໍ່ໄປນີ້ກໍຍັງບໍ່ຮູ້ເທື່ອ ແຕ່ຖ້າ ອັນ ເວັບໄຊດັ່ງກ່າວມີການເຄື່ອນໄຫວ ອັນ ມີສະມາຊິກ ມີຜູ້ເອົາມາໃຊ້ງານເປັນຈຳນວນຫຼາຍນີ້ ກໍຄິດວ່າມັນກໍຊິມີການ ອັນ ລະດົມທຶນສືບຕໍ່ໄປເລື້ອຍໆເນາະ. ແລ້ວກໍອີກຢ່າງໜຶ່ງ ຫຼາຍຄົນອາດຈະຄິດເ ເວັບໄຊຂອງເຮົາແມ່ນເປີດບໍລິການເປັນຄ້າຍໆແບບໃຫ້ໃຊ້ບໍລິການຟຣີເນາະ ໂຕນີ້ເນາະ ພວກທ່ານບໍ່ຕ້ອງກັງວົນວ່າ ລົງທະບຽນຕ້ອງເສຍເງິນບໍ່ ບໍ່ແມ່ນເນາະ ເຮົາແຄ່ ເຮົາເປັນຟຣີ ພວກທ່ານສາມາດແຊເອກະສານດັ່ງກ່າວກັບພວກເຮົາໄດ້ເລີຍ ເຮົາສາມາດອັບໂຫຼດໃຫ້ຟຣີທຸກຢ່າງ ຄືວ່າ ນະປັດຈຸບັນນີ້ແມ່ນຍັງເປັນຟຣີຢູ່ ເຈົ້າ. ໂອເຄ ຖືວ່າມື້ນີ້ກໍໄດ້ຂໍ້ມູນຄົບຖ້ວນເນາະ ອ້າຍຕິກ ທັງອັນອະທິບາຍກ່ຽວກັບໄລຍະເວລາຂອງເວັບໄຊຂອງພວກເຮົາເຊັ່ນດຽວກັນເນາະ. ສະນັ້ນ 10 ປີນີ້ກໍຖືວ່າ ຄັນຊິວ່າດົນກໍບໍ່ດົນ ຊິວ່າໄວກໍບໍ່ໄວເນາະ. ສະນັ້ນກໍມີພື້ນທີ່ໃຫ້ເຮົາໄດ້ໄປຮຽນຮູ້ ຫຼືວ່າໄປຊອກຫາຂໍ້ມູນ ກໍຢາກໃຫ້ແຕ່ລະທ່ານເນາະ ເຂົ້າໄປຊອກຫາຂໍ້ມູນ ຫຼືວ່າເອົາຂໍ້ມູນຂອງຕົວເອງຫັ້ນມາເຜີຍແຜ່ຕໍ່ຫັ້ນເນາະ. ຖ້າວ່າບໍ່ມີຄຳຖາມແລ້ວເນາະ ເຮົາກໍຊິໄດ້ຣີແຄັບມື້ນີ້ເນາະວ່າ ເຮົາກໍໄດ້ ເພາະວ່າເວລາມັນກໍກາຍມາ 7 ນາທີແລ້ວເນາະ ເພາະວ່າທຸກທ່ານຢາກພັກຜ່ອນ. ເຊິ່ງວ່າມື້ນີ້ກໍຖືວ່າເຮົາກໍໄດ້ຂໍ້ມູນຄົບຖ້ວນເນາະ ທີ່ວ່າ organize ເວບິນາໂຕນີ້ຂຶ້ນມາເນາະ ກໍຄືທັງໄດ້ແບ່ງປັນກ່ຽວກັບ Knowledge Hub ຂອງ Alicia ຂອງພວກເຮົາເນາະ. ຫວັງວ່າແຕ່ລະທ່ານກໍຊິໄດ້ເຫັນທັງເທັມເພດ ຈະໄດ້ຮູ້ຈັກວິທີເຂົ້າໄປຫາຂໍ້ມູນຕ່າງໆແລ້ວເນາະ. ກໍຖືວ່າຢາກໃຫ້ທຸກທ່ານເປັນໜຶ່ງກະບອກສຽງທີ່ສຳຄັນເນາະ ໃນການສົ່ງຕໍ່ຂໍ້ມູນດີໆເນາະ ໃຫ້ເຄືອຂ່າຍຂອງທ່ານເອງ ທັງຢູ່ໃນຊຸມຊົນ ຫຼືວ່າໃນອົງກອນທີ່ວ່າຮູ້ຈັກຫັ້ນເນາະ ເພື່ອວ່າຖ້າວ່າເຂົາເຈົ້າສົນໃຈທາງຂໍ້ມູນ ກໍສາມາດມາຊອກຫາຂໍ້ມູນໄດ້ເນາະ. ແລະທີ່ສຳຄັນ ມື້ນີ້ກໍຂໍຂອບໃຈທາງ guest speaker ຂອງພວກເຮົາ ທັງອ້າຍ ສທ ແລ້ວກະທາງເອື້ອຍໄຊສົມພອນເນາະ ທີ່ວ່າມາແບ່ງປັນປະສົບການ ທັງມາບອກທຣິກທີ່ວ່າໜ້າສົນໃຈຫຼາຍໆຢ່າງເລີຍ. ເຊິ່ງວ່າມື້ນີ້ກໍຫວັງວ່າທຸກທ່ານຈະສາມາດເອົາຂໍ້ມູນນີ້ໄປ adapt ໃຊ້ເນາະ ໃນຂັ້ນຕອນທີ່ວ່າ ຖ້າວ່າເຮົາມີແຜນທີ່ວ່າຈະຂຽນຜະລິດຕະພັນຄວາມຮູ້ຂອງອົງກອນຂອງຕົວເອງຫັ້ນເນາະ. ແລ້ວກະມາຮອດນີ້ກະ ກ່ອນທີ່ວ່າເຮົາຈະປິດເນາະ ກໍຢາກໃຫ້ທຸກທ່ານເປີດກ້ອງເນາະ ຖ່າຍຮູບນຳກັນໜ້ອຍໜຶ່ງ ຣີແຄັບສັ້ນໆ ວ່າມື້ນີ້ສະມາຊິກເຮົາມີຜູ້ໃດແດ່ເຂົ້າມາເຂົ້າຮ່ວມກິດຈະກຳອອນລາຍຂອງພວກເຮົາໃນຄັ້ງນີ້ຫັ້ນ. ເປ້ບໍ່ໄດ້ລືມຫຍັງຕິ ກ່ຽວກັບຕົວການເຮັດ knowledge product training ຕ່າງໆ? ອໍ ບໍ່ໄດ້ລືມເນາະ ເພາະວ່າຈະໃຫ້ຖ່າຍຮູບແລ້ວ ແລ້ວກໍຈຶ່ງຊິເວົ້າຕໍ່ ເພາະວ່າຢ້ານເຂົາເຈົ້າອອກໄປ. ເພາະວ່າຫຼັງຈາກຖ່າຍຮູບແລ້ວເນາະ ຈະເວົ້າ next step ຕໍ່ໄປວ່າພວກເຮົາຊິເຮັດອີ່ຫຍັງແດ່ ທີ່ວ່າຈະສາມາດສະໜັບສະໜູນສະມາຊິກໄດ້ຫັ້ນເນາະ. ກໍຄືກ່ອນໜ້ານີ້ ຕົ້ນປີທີ່ຜ່ານມາ ນ້ອງກໍໄດ້ສົ່ງ action plan ຂອງ Alicia ປະຈຳປີນີ້ໃຫ້ເບິ່ງແລ້ວເນາະ. ເຮົາກໍມີກິດຈະກຳທີ່ວ່າຫຼາກຫຼາຍເລີຍ ທີ່ວ່າຈະ capacity building ໃຫ້ກັບສະມາຊິກຫັ້ນເນາະ. ໜຶ່ງກໍຄື ເນື່ອງຈາກວ່າຄືເຮົາກໍສົນທະນາກັນມາ ແລ້ວກໍການ observe ເບິ່ງຂໍ້ມູນສະມາຊິກແຕ່ລະຄົນເນາະ ເຮົາກໍເຫັນວ່າບາງອົງກອນ ຫຼືວ່າບາງສະມາຊິກຂອງພວກເຮົາອາດຈະມີຂໍ້ມູນຢູ່ ແຕ່ວ່າຍັງບໍ່ຮູ້ວິທີຂຽນຫັ້ນເນາະ. ພວກເຮົາກໍຈະເປີດ section ນີ້ຂຶ້ນມາເນາະ ເພາະວ່າທີ່ວ່າຈະ organize ການຝຶກອົບຮົມການຂຽນ knowledge product ໃຫ້ກັບສະມາຊິກຫັ້ນ. ເຊິ່ງວ່າເລື່ອງ timeline ຫັ້ນແມ່ນພວກເຮົາຈະສົ່ງຫາອີກຄັ້ງເນາະ ກ່ຽວກັບວ່າເຮົາຊິຝຶກຊ່ວງໃດ ຊິເຮັດຮູບແບບໃດເນາະ ກໍເພື່ອວ່າຢາກຈະເຊີນຊວນສະມາຊິກຫັ້ນເຂົ້າມາຂຽນ knowledge product ນຳກັນເນາະ ໂດຍການນຳໃຊ້ຂໍ້ມູນໃນອົງກອນຂອງເຮົາທີ່ມີຢູ່ໃນປັດຈຸບັນ ມາຜັນຂະຫຍາຍເປັນຜະລິດຕະພັນຄວາມຮູ້ຫັ້ນ. ແລ້ວຕໍ່ມາກໍຄື ບໍ່ແນ່ໃຈວ່າເຮົາລືມຫຍັງໄປບໍ່. ສຳລັບຂອງອັນ knowledge product ກໍປະມານນີ້ເນາະ ກໍຄືມີການຝຶກຂຽນຜະລິດຕະພັນຄວາມຮູ້. ແລ້ວກໍອັນທີສອງເນາະ ຄືອ້າຍຕິກລາວໄດ້ສົ່ງລົງກຸ່ມໄປກ່ອນໜ້ານີ້ເນາະ ວ່າລາວກໍມີຄວາມສົນໃຈທີ່ວ່າຈະໄປເຮັດວິດີໂອເນາະ ໃນການເຜີຍແຜ່ກິດຈະກຳຂອງສະມາຊິກໃດໜຶ່ງທີ່ວ່າມີຢູ່ໃນຊ່ວງນີ້ຫັ້ນເນາະ. ຖ້າວ່າສະມາຊິກທ່ານໃດສົນໃຈ ຫຼືວ່າຢາກໃຫ້ Alicia ພວກເຮົາໄປ ຢາກໃຫ້ລົງໄປບັນທຶກວິດີໂອກ່ຽວກັບກິດຈະກຳນີ້ເດີເນາະ ກໍສາມາດຕິດຕໍ່ຫາອ້າຍຕິກໄດ້ເນາະ ເພາະວ່າພວກເຮົາຈະໄດ້ຈັດ timeline ນຳກັນວ່າ ເຮົາຈະສາມາດລົງໄປຊ່ວງໃດໄດ້ແດ່ ທີ່ວ່າຈະໄປເອົາອັນຂໍ້ມູນ ຫຼືວ່າໄປຖ່າຍທຳວິດີໂອຫັ້ນເນາະ. ແລະນອກຈາກນີ້ແລ້ວເນາະ ກິດຈະກຳເຮົາກໍຖືວ່າອັດແໜ້ນຈົນໝົດປີເລີຍເນາະ. ເດືອນ 8 ນີ້ເຮົາກໍຈະມີທັງອັນ policy workshop ເນາະ ທີ່ວ່າພວກເຮົາໄດ້ສົ່ງໃຫ້ສະມາຊິກອັນປ້ອນຂໍ້ມູນກ່ອນໜ້ານີ້ກ່ຽວກັບວິທີແກ້ໄຂບັນຫາເນາະ. ຄືປັດຈຸບັນນີ້ແມ່ນພວກເຮົາກຳລັງຮ່ວມມືກັບຊ່ຽວຊານຝຣັ່ງໃນການເຮັດກະບອກສຽງຂອງນະໂຍບາຍເນາະ ກ່ຽວກັບການຫຼຸດຜ່ອນການນຳໃຊ້ຢາປາບສັດຕູພືດຫັ້ນ. ໃນເດືອນ 8 ນີ້ເຮົາກໍຊິຈັດກິດຈະກຳນີ້. ອັນນີ້ກໍຈະເປັນອັນວຽກຄ່າວໆໃນຊ່ວງ 3 ເດືອນນີ້ເນາະ ທີ່ວ່າພວກເຮົາຈະຈັດຂຶ້ນ. ຖ້າວ່າມີກິດຈະກຳໃດອັບເດດ ພວກເຮົາກໍຊິອັບເດດໃຫ້ເລື້ອຍໆ ໃຫ້ສະມາຊິກ ບໍ່ວ່າຈະເປັນທັດສະນະສຶກສາ ຫຼືວ່າການລົງແລກປ່ຽນຄວາມຮູ້ໃນປີນີ້ ພວກເຮົາກໍຈະມີຫຼາກຫຼາຍຟ້ຽວແຮງ. ຖ້າວ່າຊິຈັດໃນຊ່ວງໃດ ພວກເຮົາກໍຈະສົ່ງໃຫ້ສະມາຊິກພວກເຮົາ. ໂອເຄ ກ່ອນຈະໄປເນາະ ເປີດກ້ອງຖ່າຍຮູບກັນໜ້ອຍໜຶ່ງເນາະ. ບໍ່ແນ່ໃຈວ່າທຸກທ່ານສາມາດເປີດກ້ອງໄດ້ບໍ່? ດຽວຈະໃຫ້ອັນອ້າຍຕິກເພິ່ນ capture ໃຫ້. ໂອເຄ ອ້າຍຕິກເຫັນບໍ່? ໂອເຄ ຈະເລີ່ມເລີຍເນາະ. ອໍ ມື້ນີ້ສະມາຊິກເຂົ້າມາຫຼາຍແຮງ. ສະບາຍດີອ້າຍສົມສະໜອງ. ບາຍດີ ບາຍດີ. ໂອເຄ ອ້າຍຕິກພ້ອມບໍ່? ໜຶ່ງ ສອງ ສາມ. ໂອເຄ ໄດ້ລະ. ໂອເຄ ຂອບໃຈທຸກທ່ານຫຼາຍໆເດີ້ ທີ່ວ່າເຂົ້າຮ່ວມກິດຈະກຳຂອງພວກເຮົາໃນມື້ນີ້ ແລ້ວກໍສາມາດຕິດຕາມພວກເຮົາທັງຢູ່ກຸ່ມ ແລ້ວກໍເຟສບຸກໄດ້ເລີຍເນາະ. ຖ້າມີຫຍັງໃໝ່ໆອັບເດດ ພວກເຮົາກໍຊິສົ່ງແຈ້ງໃຫ້. ສຳລັບມື້ນີ້ຂອບໃຈຫຼາຍໆເດີ້ທຸກຄົນ. ໂອເຄ ບາຍບາຍ. ຂອບໃຈ ຂອບໃຈ. ບາຍບາຍ.